ຂ້ານ້ອຍສົນທະນາປາໄສທຳມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພະມຸນີນາດເຈົ້າພະອົງໃດ ຜູ້ຊົງກະທຳກຳອັນກະທຳໄດ້ຍາກຢ່າງຍິ່ງ, ພະອົງຊົງສະຫຼະເວລາສັ່ງສົມອົບຮົມພະບາລະມີນັບໄດ້ຫຼາຍໂກຕິກັບ ເພື່ອປະໂຫຍດແກ່ຊາວໂລກ. ຂ້າພະເຈົ້າຂໍນ້ອມໄຫວ້ພະມຸນີນາດເຈົ້າພະອົງນັ້ນດ້ວຍສຽງເກົ້າ. ຂໍນ້ອມໄຫວ້ແດ່ພະທຳອັນເປັນທຳທີ່ພະມຸນີນາດເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ສະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍໂອກາດຄູບາອາຈານ ພະສົງສາມະເນນ ກ່າວສິ່ງລະອັນພັນລະໜ້ອຍ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກຄ່ຳຂອງມື້ນີ້. ມຸນິນທະວັດທະນຳ ໂພຊະຄັບພະສຳພະວະສຸນທະຣີ ສະລະນັງ ປານິນັງ ວານິ ທັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ເອົາມາລົງກັນເລີຍເນາະ. ເອົາເຂົ້າໃນຜ້າກໍໄດ້ ມືມັນເຢັນ. ໂອ້ເນາະ ກໍບໍ່ຄິດວ່າຊິໜາວປານນີ້ ມື້ນີ້ລົມພັດວອຍໆ. ແຕ່ພວກເຮົາກະສູ້ໄດ້ເນາະ ສູ້ກັບຄວາມໜາວ. ອາຈານນີ້ເປັນຄົນຂີ້ໜາວ. ເມື່ອຄືນນີ້ແມ່ຊວນເພັງໃຫ້ໄປນອນຢູ່ໂຮງແຮມເພິ່ນ ບໍ່ໄດ້ເປີດແອ. ຄັນບໍ່ເປີດແອ ແອກໍອັບ. ເອົາ ເປີດຊະ ເລກ 30 ເນາະ. ບໍ່ຮູ້ວ່າເອີ້ນວ່າເປີດບໍ່ ເປີດແອ 30 ນອນຄືນນີ້ ຂີ້ໜາວເນາະ. 28 ກໍຍັງໜາວຢູ່ອາຈານນີ້ ກໍເລີຍອາກາດແບບນີ້ກໍບໍ່ຕ້ອງວ່າແຫຼະເນາະ ໜາວ. ແຕ່ກະສູ້ຊົນນຳກັນ. ຄູບາອາຈານກະແຕ່ລະຮູບແຕ່ລະອົງກະອົດທົນຂະໜາດນະ ອົດທົນນຳກັນ ສູ້ຊົນ ໂດຍສະເພາະໄອ້ຈົວນ້ອຍ ຍ່າງຄືເປັດນີ້ແຕ່ລະອົງ ມັນເຈັບຕີນເນາະ. ຕອນເພິ່ນຍ່າງແບກອັນນັ້ນໄປຍັງໄຄເດ້ ມັນບໍ່ເຫັນສັດເດ້ເນາະ ແບກເຄື່ອງສຳພາລະໄປຫັ້ນນະ. ພໍເອົາເຄື່ອງສຳພາລະອອກ ຍ່າງເຂົ້າຫ້ອງນ້ຳ ຍົງໂຍະຍົງໂຍຍ ຍົງໂຍະຍົງໂຍຍຢູ່ ຄືເປັດອີ່ຫຼີເດ້. ແຕ່ພວກເຮົາກໍອົດທົນສູ້ຊົນ. ປີກາຍນີ້ໄປຍ່າງສອງຮອບເນາະ ຍ່າງຕັ້ງແຕ່ຊ່ອງເມັກ ຈົນຮອດສະພານໜອງຄາຍເຂົ້າທາດຫຼວງ. ແມ່ຊວນເພັງເພິ່ນກໍໄປຊ່ວຍແລ່ນເອກະສານໃຫ້ມາຍ່າງຕັ້ງແຕ່ທາດໂພນເນາະ ຈົນໄປຮອດວຽງຈັນຄືນ. ຊ່ວງໄລຍະເວລາທີ່ໄປທາງໄທ ໄປນອນຢູ່ທົ່ງນາ ບໍ່ມີບ່ອນນອນນະ ຍາມກາງຄ່ຳກໍນອນທົ່ງນາ ໃຄແຕ່ວ່າມີຈັກປັ່ນໄຟເທົ່ານັ້ນເນາະ. ກໍໄຟປັ່ນ ໂອ້ຍ ລົມນີ້ ຊ່ຳນີ້ບໍ່ເວົ້າເລີຍ ພັດແທ້ພັດວ່າ ແລ້ວມັນໜາວແທ້ໜາວວ່າອີ່ຫຼີ. ໄອ້ຈົວນ້ອຍກໍໄດ້ຖົງນອນ ແລ້ວກໍນອນອ້ອມລ້ອມຢູ່ຫັ້ນແຫຼະ ນອນໄຫວ້ພະບໍ ຫຼືນອນຟັງໝູ່ໄຫວ້ກໍບໍ່ຈັກແຫຼະ ແຕ່ເຂົາເຈົ້າກໍສູ້ຫັ້ນແຫຼະ ກໍເລີຍວ່າ ກໍໜ້າອະນຸໂມທະນານຳຄວາມອົດທົນ ຄວາມພາກພຽນຂອງພວກເພິ່ນ ຍາດໂຍມຄືກັນ. ລະວັງລວກປາກເດີນະ ນ້ຳຮ້ອນ ມັນຄືວ່າເຢັນຊື່ໆເດ້ ບາງເທື່ອເນາະ ເອົານ້ຳຮ້ອນມາ. ເອົາລະເນາະ ເມື່ອພວກເຮົາມາອົດທົນນຳກັນ ກໍຈະນຳທຳມະໜ້ອຍໜຶ່ງມາເວົ້າມາກ່າວ ແລ້ວກໍຈະໄດ້ສົນທະນາທຳກັນຕໍ່. ທີ່ກຳລັງເວົ້າມາທັງໝົດນີ້ ກໍຄືຢາກໃຫ້ເຮົາເຫັນວ່າມັນທຸກ. ທຸກບໍ່? ໜາວເຢັນທຸກບໍ່? ພວກຍາດໂຍມຄິດວ່າທຸກເນາະ ທຸກ. ຂະໜາດວ່າພວກເຮົາຢູ່ແບບນີ້ຍັງທຸກຂະໜາດນີ້ແຫຼະ. ເພິ່ນບອກວ່າໂລກັນຕິກະນະລົກ ຫຼືວ່າໂລກັນຕະນະລົກນີ້ນະ ໜາວຍິ່ງກວ່ານີ້ອີກ ຍາດໂຍມ. ໜາວແທ້ໜາວວ່າ ແລະ ບໍ່ເຫັນອີ່ຫຍັງເລີຍ ຢູ່ໂລກັນຕະນີ້ນະ ບໍ່ເຫັນອີ່ຫຍັງເລີຍ ມືດມິດ. ສັດນະລົກນີ້ເໝືອນກັບຢູ່ໂດດດ່ຽວດຽວດາຍເດ້ ຢູ່ໂລກັນຕະນະລົກນີ້ ຈະມີແສງສະຫວ່າງເກີດຂຶ້ນເທື່ອໜຶ່ງ ກໍພຸ້ນ ມີພະສຳມາສຳພຸດທະເຈົ້າອຸບັດຂຶ້ນມາໃນໂລກ. ແສງສະຫວ່າງປາກົດຂຶ້ນໜ້ອຍໜຶ່ງ ພໍເຮັດໃຫ້ເຫັນວ່າ ໂອ້ ບໍ່ແມ່ນມີແຕ່ເຮົາເດ້ຢູ່ນີ້ ທີ່ແທ້ກໍເຕັມຢູ່ນີ້ ພວກສັດນະລົກນຳກັນນີ້ກໍໄດ້ ແຕ່ບໍ່ເຫັນກັນ. ແລ້ວຊັ້ນໜາວຫຼາຍ ເພິ່ນບອກວ່າເນາະ. ຄວາມທຸກໃນໂລກອັນນີ້ນີ້ນະ ເລີ່ມຕັ້ງແຕ່ການເກີດຂຶ້ນມາ ມັນກໍເປັນທຸກ. ຕອນນີ້ແມ່ອອກນິ່ງດີໃຈ ເພິ່ນມີລູກ ເພິ່ນມີລູກນ້ອຍ ເລີ່ມແລ້ວ ເລີ່ມທີ່ທຸກກ່ອນແລ້ວເນາະ. ດຽວເກີດອອກມາກໍຕ້ອງປະຄົບປະຫງົມ ໃນໂຕເຂົາ ເຂົາກໍຕ້ອງແກ່ ເຂົາກໍຕ້ອງເຈັບ ເຂົາກໍຕ້ອງຕາຍ ເຂົາກໍຕ້ອງໂສກເສົ້າເສຍໃຈ. ແມ້ແຕ່ໂຕພວກເຮົາເອງຄືກັນ ກໍເຂົ້າໄປຜູກ ຜູກຫຍັງ? ຜູກຄວາມຮັກ ຜູກຄວາມເປັນເຈົ້າເຂົ້າເຈົ້າຂອງ ແມ່ນບໍ່? ສຸດທ້າຍແລ້ວກໍຕ້ອງພັດພາກ ກໍໂສກເສົ້າເສຍໃຈຕາມມາອີກ. ສະນັ້ນມີແຕ່ທຸກເກີດຂຶ້ນ ພະພຸດທະເຈົ້າບອກວ່າ ມີແຕ່ທຸກເກີດຂຶ້ນ ມີແຕ່ທຸກຕັ້ງຢູ່ ມີແຕ່ທຸກທີ່ດັບໄປ. ເວັ້ນຈາກທຸກແລ້ວ ຢ່າງອື່ນບໍ່ເກີດ ຢ່າງອື່ນບໍ່ດັບ. ແຕ່ທຸກນັ້ນມັນມີຢູ່ຫຼາຍປະເພດ. ທຸກຂະທຸກ ພາສາບ້ານເຮົາກໍຄືທຸກແທ້ທຸກວ່າ. ວິປະລິນາມະທຸກ ຄວາມສຸກທີ່ປ່ຽນແປງ. ສັງຂາລະທຸກ ທຸກປະຈຳສັງຂານ. ທຸກຂະທຸກກໍຄືທຸກກາຍ ແລະ ທຸກໃຈນີ້ແຫຼະ. ຄືຕອນນີ້ພວກເຮົາທຸກກາຍເນາະ, ທຸກກາຍ ໜາວເກີນໄປ ຮ້ອນເກີນໄປ ເຈັບປວດທໍລະມານ ເປັນໂລກໄພໄຂ້ເຈັບຕ່າງໆ ເອີ້ນວ່າທຸກຂະທຸກ. ແລ້ວມັນຊັກນຳທຸກໃຈມາໃຫ້ເຮົາບາດນີ້ ບໍ່ພໍໃຈເນາະ, ມັນໜາວຫຼາຍກໍໄດ້ແມ່ນບໍ່? ເລີ່ມບໍ່ພໍໃຈລະ. ເມື່ອບໍ່ພໍໃຈ ໝູ່ເວົ້າໜ້ອຍໜຶ່ງ ໝູ່ເຮັດໜ້ອຍໜຶ່ງ ກໍເລີ່ມຫງຸດຫງິດລຳຄານແມ່ນບໍ່? ມັນກໍຕາມມາ. ທັງທຸກກາຍທັງທຸກໃຈ ເອີ້ນວ່າທຸກຂະທຸກ ແປວ່າທຸກແຮງທຸກຮ້າຍ. ວິປະລິນາມະທຸກ ກໍຄືຄວາມສຸກທີ່ມັນປ່ຽນແປງ. ເຄີຍມີຄວາມສຸກຢູ່ດີໆ ມັນຫາຍໄປ ເປັນຈັ່ງໃດ? ທຸກເກີດຂຶ້ນອີກແຫຼະ. ບາງຄົນນີ້ເສຍໃຈໜ້ອຍໜຶ່ງ, ບາງຄົນເສຍໃຈຫຼາຍຂຶ້ນ, ບາງຄົນທຸກເອິກຄ່ຳຄວນ, ບາງຄົນເປັນບ້າເປັນບໍ, ບາງຄົນຂ້າຕົວຕາຍ ຍ້ອນຄວາມສຸກທີ່ມັນປ່ຽນແປງ. ສະນັ້ນຄວາມສຸກກໍຍັງເປັນທຸກຢ່າງໜຶ່ງຢູ່. ສຸດທ້າຍແມ່ນຫຍັງລະ? ທຸກປະຈຳສັງຂານ. ທຸກປະຈຳສັງຂານນີ້ກໍຄືຂັນຫ້ານີ້ແຫຼະ, ຂັນຫ້າທັງໝົດນີ້ເນາະ, ເກີດຂຶ້ນ ຕັ້ງຢູ່ ດັບໄປ, ເກີດຂຶ້ນ ຕັ້ງຢູ່ ດັບໄປ, ບໍ່ມີສິ່ງໃດທີ່ທ່ຽງແທ້ຖາວອນ. ສະນັ້ນພວກເຮົາກໍເລີຍກຳລັງຢູ່ກັບກອງທຸກ. ເປັນອີ່ຫຍັງຢູ່ກະທຸກ, ເປັນມະນຸດກະທຸກ, ເປັນເທວະດາກະທຸກ, ເປັນພົມກະທຸກ. ບໍ່ຈຳເປັນຕ້ອງເວົ້າເຖິງສັດໃນອະບາຍ ແມ່ນບໍ່? ເອົາລະ ສຳລັບມະນຸດຂອງພວກເຮົາ, ເຖິງແມ່ນເຈົ້າເປັນເຈົ້າຟ້າມະຫາກະສັດ ກໍບໍ່ພົ້ນຈາກຂອບເຂດຂອງທຸກນີ້. ເຈົ້າເປັນຄົນຍາກຈົນອະນາຖາ ໄຮ້ຊັບ ບໍ່ມີທີ່ເພິ່ງພາອາໄສ, ມັນກໍບໍ່ພົ້ນຈາກກອງທຸກນີ້. ເຮັດຈັ່ງໃດລະບາດນີ້ຈຶ່ງພົ້ນຈາກກອງທຸກ? ບໍ່ມີຢ່າງອື່ນເພິ່ນວ່າ ນອກຈາກນິບພານ. ນອກຈາກນິບພານ. ພະພຸດທະເຈົ້າໄດ້ບອກວ່າ ສັງຂານເປັນທຸກຢ່າງຍິ່ງ ເພິ່ນວ່າ. ສັງຂານເປັນທຸກຢ່າງຍິ່ງ. ເອຕັງ ຍັດຕະວາ ຍະຖາພູຕັງ ເມື່ອບຸກຄົນມາຮູ້ແບບນີ້ແລ້ວນີ້ນະ ຮູ້ວ່າມັນເປັນທຸກນີ້ນະ ນິບພານັງ ປະລະມັງ ສຸຂັງ ຄວນສະແຫວງຫານິບພານ ເພາະວ່ານິບພານເປັນສຸກຢ່າງຍິ່ງ. ບໍ່ມີຢ່າງອື່ນເລີຍ ນອກຈາກນິບພານ. ຕອນພວກເຮົາຍັງບໍ່ໄດ້ຮູ້ຄວາມ ເອີ້ນວ່າຍັງບໍ່ຮູ້ດຽງສາ ເຮົາກໍຄິດວ່າໄດ້ກິນເຂົ້າໜົມກໍມີຄວາມສຸກແລ້ວ ແມ່ນບໍ່? ບາງຄົນກໍ ໂອ້ຍ ໄດ້ໄປຫຼິ້ນບຸນທາດຫຼວງກໍມີຄວາມສຸກແລ້ວ ຂຶ້ນມາໜ້ອຍໜຶ່ງເນາະ. ບາງຄົນກໍ ບາງຄັ້ງບາງຄາວກໍໄດ້ນີ້ມາກໍມີຄວາມສຸກແລ້ວ ໄດ້ນັ້ນມາກໍມີຄວາມສຸກແລ້ວ. ພໍເລີ່ມເປັນໜຸ່ມເປັນສາວ ໂອ້ຍ ມີແຟນຈັກຄົນໜຶ່ງ ຮັກໆແພງໆ ເຮົາກໍມີຄວາມສຸກແລ້ວ ແມ່ນບໍ່? ກໍປາກົດວ່າຫຼາຍຄົນຕ້ອງທຸກ ຍ້ອນສິ່ງທີ່ຕົວເອງຄິດວ່າສຸກນີ້ ຕ້ອງທຸກ. ເກືອບທຸກຄົນມັນເປັນແບບນີ້. ມີບາງຄົນເທົ່ານັ້ນທີ່ບໍ່ທຸກ ຄືພະອະລະຫັນ ແລ້ວກໍພະອະນາຄາມີເນາະ. ພະໂສດາບັນຍັງທຸກແລ້ວຍາດໂຍມ. ນາງວິສາຂາ ຫຼານນ້ອຍລາວຕາຍ ໄຫ້ເສຍໃຈ ຕາແດງຢູ່ ລ້າງໜ້າຕະຫຼອດ ຜົມຈົນປຽກຢູ່. ເຂົ້າໄປຫາພະພຸດທະເຈົ້າ ພະພຸດທະເຈົ້າກໍຖາມວ່າ ວິສາຂາ ເຈົ້າເປັນຫຍັງຄືວ່າເປັນແບບນີ້? ຫຼານຂ້ານ້ອຍຕາຍ ຂ້ານ້ອຍກໍເລີຍໂສກເສົ້າເສຍໃຈ ພິໄລລຳພັນຢູ່ແບບນີ້. ຕຽມເດີ ພວກເຮົາກໍໄດ້ເດ້ ຜູ້ໃດມີຫຼານກໍຕຽມ ຜູ້ໃດມີລູກກໍຕຽມວ່າ ມັນເປັນໄປໄດ້ສະເໝີວ່າຈະມີການພັດພາກຈາກກັນ ບໍ່ຕອນນີ້ກໍຕອນໃໝ່ ໃຫ້ຕຽມໃຈໄວ້. ນາງວິສາຂາກໍບອກຈັ່ງຊີ້ແຫຼະ ຫຼານຂ້ານ້ອຍຕາຍ ຂ້ານ້ອຍກໍເລີຍເສຍໃຈເນາະ ຂ້ານ້ອຍຮັກລາວຫຼາຍ ຫຼານຜູ້ນີ້ນະ. ພະພຸດທະເຈົ້າກໍຖາມວ່າ ວິສາຂາ ຄົນໃນເມືອງສາວັດຖີນີ້ມີຫຼາຍບໍ່? ສະໄໝນັ້ນຄົນໃນເມືອງສາວັດຖີມີຢູ່ 7 ໂກດ. ນາງວິສາຂາກໍຕອບວ່າ ຫຼາຍ ຂ້ານ້ອຍ. ວິສາຂາ ແລ້ວຄົນໃນເມືອງສາວັດຖີຕາຍມື້ລະຈັກຄົນ? ນາງກໍບອກວ່າ ບາງມື້ກໍ 10 ບາງມື້ກໍ 9 ບາງມື້ກໍ 8 ກໍ 7 ກໍ 6 ກໍ 5 ຫຼຸດຫຼັ່ນລົງມາ. ບາງມື້ກໍຄົນໜຶ່ງ ມື້ຈະບໍ່ມີຄົນຕາຍ ບໍ່ມີເລີຍ ຂ້ານ້ອຍ ຕາຍຊຸມື້. ພະພຸດທະເຈົ້າກໍເລີຍບອກວ່າ ວິສາຂາ ຍັງບໍ່ພຽງພໍວ່າ ໃນຄົນຮັກຄົນແພງນະ. ຄັນເຈົ້າມີຄົນຮັກຄົນແພງສ່ຳເມືອງສາວັດຖີ ມີລູກມີຫຼານສ່ຳຄົນໃນເມືອງສາວັດຖີ ເຈົ້າຊິບໍ່ທຸກຕາຍວ່າ ຊຸມື້ພຸ້ນວ່າ. ອັນນີ້ນີ້ Happy birthday to you ເພິ່ນວ່າ ອັນຫຼານນ້ອຍເກີດແລ້ວນະ. ໂອ້ ຈະມີຄັກ. ພະພຸດທະເຈົ້າລະບອກ ຊາຕິປິທຸກຂາ ເພິ່ນບອກ Happy birthday ເພິ່ນວ່າ. ຄົນລະເລື່ອງວ່າ ອັນຄົນມີກິເລດກັບຄົນບໍ່ມີກິເລດເວົ້າເນາະ ຄົນລະເລື່ອງເລີຍເດ້. ພະພຸດທະເຈົ້າບອກ ຊາຕິປິທຸກຂາ ຄວາມເກີດເປັນທຸກ. ຕົວເອງລະ Happy birthday ມື້ນີ້ມື້ Happy ເພິ່ນວ່າ. ໂອ້ ເຫັນຕ່າງກັນຂະໜາດ. ພະພຸດທະເຈົ້າຈຶ່ງເວົ້າໄວ້ເນາະ ພິກຂຸທັງຫຼາຍ ທິດຕາເວັນອອກກັບທິດຕາເວັນຕົກໄກກັນຫຼາຍ, ທ້ອງຟ້າກັບພື້ນດິນຫ່າງໄກກັນຫຼາຍ, ມະຫາສະໝຸດຝັ່ງນີ້ກັບມະຫາສະໝຸດຝັ່ງນັ້ນໄກກັນ, ແຕ່ທຳຂອງສັດບຸລຸດກັບທຳຂອງອະສັດບຸລຸດໄກກັນຍິ່ງກວ່ານັ້ນ ເພິ່ນວ່າ. ເບິ່ງດູຫັ້ນນະ. ນັ້ນແຫຼະ ເຮົາຍົກມາໜ້ອຍດຽວເຮົາກໍຮູ້ແລ້ວນະ. ພະພຸດທະເຈົ້າບອກທຸກ ຕົວເອງບອກ Happy ນີ້ ເຫັນບໍ່? ມັນຄົນລະເລື່ອງເລີຍເດນີ້. ສະນັ້ນນາງວິສາຂາກໍເລີຍຕ້ອງເສຍໃຈເພາະຮັກ. ຖ້າຫາກວ່າລາວມີຫຼານເປັນຮ້ອຍ ເປັນພັນ ເປັນໝື່ນ ເປັນແສນ ເປັນລ້ານຂຶ້ນມາ ແລະ ຫຼານຕ້ອງຕາຍຢູ່ທຸກໆມື້ນີ້ ລາວກໍຈະຕ້ອງທຸກຊຸມື້ແມ່ນບໍ່? ພະອົງກໍເລີຍບອກວ່າ ວິສາຂາ ມີຮັກ 100 ທຸກ 100 ເດີ, ມີຮັກ 90 ກໍທຸກ 90, ມີຮັກ 80 70 ລົດຫຼັ່ນລົງມາກໍທຸກໜ້ອຍລົງຕາມລຳດັບ. ຄັນມີຮັກໜຶ່ງດຽວກໍມີທຸກພຽງແຕ່ໜຶ່ງດຽວ, ບໍ່ມີຮັກກໍບໍ່ມີທຸກເລີຍ ເພິ່ນວ່າ. ບໍ່ມີຮັກບໍ່ມີທຸກເລີຍ. ແຕ່ພວກເຮົານີ້ນະ ສະແຫວງຫາຄວາມຮັກ ເຫັນບໍ່? ສະແຫວງຫາສິ່ງອັນເປັນທີ່ຮັກ. ແຕ່ຄວາມຈິງແລ້ວ ຄວາມຮັກມັນຢູ່ໃນໃຈເຮົານີ້ແຫຼະ. ແຕ່ເຮົາສະແຫວງຫາຄົນຮັກ ຂອງຮັກ ກໍຊື່ວ່າສະແຫວງຫາທຸກ. ນິບພານເທົ່ານັ້ນທີ່ຈະມາດັບທຸກໄດ້. ນິບພານຈຶ່ງຊື່ວ່າເປັນສຸກຢ່າງຍິ່ງ. ແຕ່ເຮັດແນວໃດຈະເຂົ້າເຖິງນິບພານໄດ້ນີ້? ຄືເຮົາເວົ້າກັນເມື່ອກີ້ນີ້ແຫຼະ, ຈົ່ງເປັນປັດໄຈແກ່ພະນິບພານ, ຈົ່ງເປັນປັດໄຈແກ່ພະນິບພານ. ທານນີ້ບໍ່ເປັນປັດໄຈແກ່ພະນິບພານ? ໃຫ້ທານແລ້ວບັນລຸນິບພານບໍ່? ບໍ່ແມ່ນ, ບໍ່ແມ່ນເດ້, ໃຫ້ທານບໍ່ໄດ້ບັນລຸນິບພານ. ຕ້ອງຈະເລີນວິປັດສະນາເທົ່ານັ້ນ ຈຶ່ງຈະບັນລຸນິບພານ. ນັ່ງສະມາທິໄດ້ฌານ ໄດ້ອະພິນຍາ ເຫາະເຫີນເດີນອາກາດໄດ້ ກໍຍັງບໍ່ບັນລຸນິບພານໄດ້. ຕ້ອງຈະເລີນວິປັດສະນາເທົ່ານັ້ນ. ແຕ່ວ່າໃຫ້ທານເປັນປັດໄຈໄດ້ບໍ່? ເປັນປັດໄຈໄດ້. ເພາະເຈົ້າໃຫ້ທານ ຊື່ວ່າເຈົ້າເປັນຜູ້ມີສັດທາ. ພະອະລິຍະທັງຫຼາຍ, ພະອະລະຫັນທັງຫຼາຍນີ້ນະ ຈະເຂົ້າໄປຫາຄົນມີສັດທາ ແລະ ປາດຖະໜາພ້ອມໃນເມື່ອກີ້ນີ້ເນາະ, ຂໍໃຫ້ເກີດໃນປະເທດທີ່ສົມຄວນ, ຕະກູນອັນເປັນສຳມາທິດຖິພ້ອມ, ໃຫ້ໄດ້ພົບເຈີກັນລະຍານະມິດ ແລະ ໃຫ້ຊັກນຳແຕ່ສິ່ງທີ່ດີງາມ, ໃຫ້ໄດ້ຟັງພະສັດທຳ, ຍິນດີໃນການປະພຶດທຳພ້ອມ, ແທງຕະຫຼອດອັດແລະທຳໂດຍງ່າຍ. ຄັນພວກເຮົາໄດ້ໄປອ່ານປະຫວັດຂອງພະເຖລະທັງຫຼາຍໃນຄຳພີອະປະທານເປັນຕົ້ນນີ້, ພວກເຮົາຈະເຫັນເລີຍວ່າ ໂອ້ຍ ທຸກຄົນທຸກທ່ານໃຫ້ທານມາ. ແມ່ອອກສີໄວລາວອ່ານເບິດແລ້ວໄປແລ້ວ, ທັງຫຼາຍສິບເຫຼັ້ມນະ ລາວໄປອ່ານ. ໃນຄຳພີອະປະທານມັນຈະເວົ້າວ່າ ຄັ້ງນັ້ນຂ້ອຍໄດ້ຖວາຍຈີວອນໃດ, ນັບຕັ້ງແຕ່ນັ້ນມາຂ້ອຍບໍ່ຮູ້ຈັກທຸກຄະຕິອີກເລີຍ. ເພິ່ນວ່າ ວິຊາສາມ, ອະພິນຍາຫົກ, ສະມາບັດແປດ, ຈະຕຸປະຕິສຳພິທາຂ້ອຍບັນລຸແລ້ວ, ສາສະໜາຄຳສອນຂອງພະພຸດທະເຈົ້າຂ້ອຍເຮັດໃຫ້ແຈ້ງເບິດແລ້ວ. ເນ່ ສຸດທ້າຍເປັນແບບນີ້ແຕ່ລະອົງ. ແຕ່ວ່າໃນອະດີດຕະການກໍເລີ່ມແນວນີ້ແຫຼະ, ເລີ່ມຄືພວກເຮົາເຮັດນີ້ແຫຼະ, ຖວາຍທານດ້ວຍການບູຊາພະສົງອັນໃດ, ບາງຄົນເນາະ, ບາງຄົນດ້ວຍອານິສົງການຖວາຍເຂັມກໍມີ ຍາດໂຍມເອີຍ. ມີພະອົງໜຶ່ງ ເພິ່ນກໍ່ກອງຂີ້ຊາຍຂຶ້ນມາ ເພິ່ນວ່າ ສະໄໝນັ້ນພະພຸດທະເຈົ້າບໍ່ໄດ້ມີຢູ່ແລ້ວ. ເພິ່ນນຶກເຖິງພະພຸດທະເຈົ້າແລ້ວກໍ່ກອງຂີ້ຊາຍຂຶ້ນມາ, ເອົາໄມ້ໄຜ່ໄປປັກໄວ້ເຮັດຄືຈອມເຈດີ, ຫາດອກໄມ້ປ່າມາປັກອ້ອມບູຊາ, ນຶກເຖິງຄຸນຂອງພະພຸດທະເຈົ້າ. ເພິ່ນບອກວ່າບໍ່ຮູ້ຈັກທຸກຄະຕິອີກເລີຍ ຕັ້ງແຕ່ນັ້ນມາ, ອານິສົງຂອງການບູຊາ ເຮັດກໍ່ເຈດີຊາຍຫັ້ນນະ. ຂະໜາດເຈດີຊາຍເດ້ນີ້ເນາະ, ບໍ່ໄດ້ແມ່ນເຈດີບັນຈຸພະບໍລົມສາລີລິກະທາດອີ່ຫຍັງເລີຍເດ້. ແຕ່ວ່າຈຸດມຸ່ງໝາຍຂອງການເຮັດນັ້ນກໍຄືເຮົານຶກເຖິງຄຸນຂອງເພິ່ນ. ສຸດທ້າຍກໍບໍ່ຮູ້ຈັກທຸກຄະຕິອີກເລີຍ ດ້ວຍການບູຊາເຈດີຊາຍນັ້ນ ດ້ວຍດອກໄມ້ນັ້ນ. ເປັນປັດໄຈ ໃຫ້ພວກທານນີ້ເປັນປັດໄຈໃຫ້ເຮົາເນາະ, ແຕ່ວ່າໂຕຈະປະຫານກິເລດແທ້ໆ ກໍຄືຕ້ອງມີວິປັດສະນາປັນຍາ. ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ພະພຸດທະເຈົ້າກໍຕັດໄວ້ ພິກຂຸທັງຫຼາຍ ມີທຳຢູ່ຫ້າປະການ, ບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມຢ່າງລົງສູ່ຄວາມສິ້ນອາສະວະ, ມີຄວາມສິ້ນອາສະວະເປັນທີ່ສຸດ. ປຽບສະເໝືອນຫຍັງ? ປຽບສະເໝືອນກັບຝົນໜາເມັດທີ່ມັນຕົກລົງສູ່ທີ່ສູງ ຍ່ອມໄຫຼລົງໄປສູ່ທີ່ຕ່ຳ, ເຮັດໃຫ້ຫ້ວຍໜອງຄອງບຶງເຕັມ, ຫ້ວຍໜອງຄອງບຶງເຕັມແລ້ວກໍເຮັດແມ່ນ້ຳນ້ອຍແມ່ນ້ຳໃຫຍ່ໃຫ້ເຕັມໄປຕາມລຳດັບ, ເຮັດມະຫາສະໝຸດສາຄອນໃຫ້ເຕັມປ່ຽມບໍລິບູນ. ທຳຫ້າປະການນີ້ຄືກັນ, ຍ່ອມຢ່າງລົງສູ່ຄວາມສິ້ນອາສະວະ, ມີຄວາມສິ້ນອາສະວະເປັນທີ່ສຸດ. ແມ່ນຫຍັງເອີ້ນວ່າສິ້ນອາສະວະ? ອາສະວະຄືຫຍັງ? ອາສະວະ ອາສະວະແປວ່າເຄື່ອງໝັກດອງ, ເຄື່ອງມົວເມົາຈິດໃຈ, ເຮັດໃຫ້ເຮົາມົວເມົາຢູ່. ກາມາສະວະ, ພະວາສະວະ, ອະວິດຊາສະວະ ຫຼືແມ້ແຕ່ມີສີ່ໂດຍເພີ່ມທິດຖາສະວະເຂົ້າມາກໍໄດ້. ອາສະວະທັງຫຼາຍເຫຼົ່ານີ້ນີ້ນະ ມັນຈະສິ້ນໄປ ເພາະມີທຳຫ້າປະການນີ້ ເພິ່ນວ່າ. ຜູ້ໃດສິ້ນອາສະວະ ເລີຍໄດ້ຊື່ວ່າພະຂີນາສົບ. ຂີນາສົບກັບຂີນາສະວະ ຂີນາສະວະ ອາສະວະບວກຂີນະ ຂີນະແປວ່າສິ້ນໄປ ອາສະວະຄືເຄື່ອງໝັກດອງນັ້ນແຫຼະ. ຜູ້ໃດສິ້ນເຄື່ອງໝັກດອງ ຜູ້ນັ້ນເອີ້ນວ່າຂີນາສະວະບຸກຄົນ. ພາສາລາວ ພາສາໄທແປງວະເປັນພະ ກໍເລີຍກາຍເປັນຂີນາສະພະ ອ່ານທັບກັນໄປເລີຍ ຂີນາສົບ ພະຂີນາສົບ. ຜູ້ໃດໄປອ່ານພະໄຕປິດົກເຫັນວ່າຂີນາສົບກໍຄືພະອະລະຫັນຜູ້ສິ້ນອາສະວະນັ້ນແຫຼະ. ທຳຫ້າປະການມີຫຍັງແດ່? ໜຶ່ງ ພິຈາລະນາເຫັນຄວາມບໍ່ງາມໃນກາຍ. ສອງ ພິຈາລະນາເຫັນຄວາມເປັນປະຕິກູນໃນອາຫານ. ສາມ ພິຈາລະນາເຫັນຄວາມບໍ່ທ່ຽງໃນສັງຂານທັງຫຼາຍ. ສີ່ ພິຈາລະນາເຫັນຄວາມບໍ່ໜ້າຍິນດີໃນໂລກທັງປວງ. ຫ້າ ເຂົ້າໄປຕັ້ງມໍລະນານຸສະຕິໄວ້ໃນພາຍໃນ. ພິກຂຸທັງຫຼາຍ, ທຳຫ້າປະການນີ້ແຫຼະ ບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມຢ່າງລົງສູ່ຄວາມສິ້ນອາສະວະ, ມີຄວາມສິ້ນອາສະວະເປັນທີ່ສຸດ. ບໍ່ເຖິງຫ້າດອກ, ຢ່າງໃດຢ່າງໜຶ່ງໃນຫ້ານີ້ນະ ກະສິ້ນອາສະວະແຫຼະ. ຖ້າຫາກພວກເຮົາພິຈາລະນາເຫັນຄວາມບໍ່ງາມໃນກາຍໄດ້ແທ້ໆນີ້ນະ, ຄວາມກຳໜັດຍິນດີມັນບໍ່ມີ ແມ່ນບໍ່? ເມື່ອຄວາມກຳໜັດຍິນດີບໍ່ມີ, ຕັນຫາມັນຫາຍ. ເຮົາຊັ້ນໃດເຂົາຊັ້ນນັ້ນ, ເຂົາຊັ້ນໃດເຮົາຊັ້ນນັ້ນ. ບາງຄັ້ງກະເຮັດໄດ້ເນາະ, ມັນກະເຫັນ ມັນບໍ່ມີອີ່ຫຍັງງາມເລີຍເດ້ນີ້. ແຕ່ຫຼາຍໆຄັ້ງສະຕິມັນຫາຍ ມັນກະງາມ. ຂະໜາດໜ້າແຫ້ວບໍ່ແຫ້ວຍັງວ່າງາມ ບາງເທື່ອໄປແຍງແຫວນ ໂອ້ຍ ງາມເສີຍເຮົາ. ອາດຕະມາເຫັນແມ່ຜູ້ໜຶ່ງ ບໍ່ກ້າໄປວັດ ຄັນບໍ່ໄດ້ແຕ່ງໜ້າ ເພິ່ນວ່າ. ໂອ້ ເປັນຈັ່ງໃດຄືຂະໜາດນັ້ນກໍ? ກ່ອນຈະອອກຈາກໜ້າກະຈົກໄດ້ ບໍ່ທຳມະດາ, ຂະໜາດອາຍຸ 70 ເລີຍ ບໍ່ງ່າຍເດ້ ແມ່ນບໍ່? ບໍ່ຄັນຕຶງກໍຕ້ອງຫາແຕ່ແນວຕຶງໆນະ ໃຫ້ມັນຕຶງຂຶ້ນ. ໂອ້ ບໍ່ທຳມະດາຈັ່ງວ່າ ຢູ່ເຮືອນຜູ້ດຽວກໍໄດ້ແຕ່ງ ເພິ່ນວ່າ ບໍ່ແຕ່ງບໍ່ໄດ້. ຢູ່ເຮືອນຜູ້ດຽວກໍໄດ້ແຕ່ງ. ອາດຕະມາກໍເລີຍຖາມ ແຕ່ງໃຫ້ໃຜເບິ່ງເກາະ? ບໍ່ຈັກ ແຕ່ວ່າຢາກແຕ່ງວ່າຊັ້ນເດ ບໍ່ຢາກເຫັນຕົວເອງອັນແຫ້ວໆຫັ້ນນະ. ໂອ້ຍເນາະ ມັນຍອມຮັບຕົວເອງບໍ່ໄດ້ນີ້ພວກເຮົາ. ກໍທຳມະດາ ພວກເຮົາເປັນສັດທີ່ມັກງາມ, ສັດໂລກນີ້ຕ້ອງການຄວາມງາມ, ມັກຄວາມງາມ. ຕອນໃດທີ່ເຮົາພິຈາລະນາເຫັນຄວາມເປັນຈິງແລ້ວນີ້ ວ່າມັນບໍ່ງາມແທ້ ຕັນຫາມັນຫາຍໄປ. ພໍຕັນຫາມັນຫາຍໄປ ກໍອາສະວະມັນຫາຍເດ້. ແຕ່ມັນບໍ່ສິ້ນໄປໂດຍສິ້ນເຊີງດອກ ເພາະວ່າອະລະຫັດຕະມັກບໍ່ທັນເກີດເນາະ. ແຕ່ກໍຊື່ວ່າມັນຖືກກຳຈັດໄປໂດຍລຳດັບແລ້ວ. ຫາກເຮົາພິຈາລະນາຢູ່ເລື້ອຍໆ ພິຈາລະນາຢູ່ເລື້ອຍໆແທ້ນີ້ນະ ແນ່ນອນ ພວກເຮົາຈະບໍ່ຍິນດີໃນການມີອັດຕະພາບໃໝ່ດອກ. ເພາະມີມາມັນກໍແບບນີ້ລະ ມີມາມັນກໍແບບນີ້ ມັນບໍ່ມີສາລະ ບໍ່ມີແກ່ນສານອີ່ຫຍັງເລີຍ. ອັນນີ້ຂໍ້ທີໜຶ່ງເລີຍນີ້. ຕອນນີ້ນີ້ ບາງຄົນເຂົາມັກດາລາໄທ ເຂົາໄປເວົ້າໃຫ້ຟັງຫັ້ນນະ ປ້າ ຂ້ານ້ອຍນະ ມັກຂະໜາດອັນທ້າວນະເດດເລີຍນະ ກັບ ແນວຜູ້ໃດກໍ ຜູ້ສາວລາວຊື່ຫຍັງເດ ທັນຍາຫວາ? ຢາເນາະ ຂ້ານ້ອຍນະ ມັກຂະໜາດພວກນີ້ນະ ວ່າຊັ້ນເດ. ໝູ່ເຂົາເຈົ້າເວົ້ານະ ໂຍມແມ່ເພິ່ນນັ້ນແຫຼະເວົ້າສູ່ຟັງ. ອາດຕະມາກໍ ປ້າ ບໍ່ທຳມະດາພວກເພິ່ນນີ້ເນາະ. ກໍເລີຍເວົ້າຫຍອກພວກເຂົາເຈົ້າວ່າ ເອົາຊີ້ຊະແມ່ ສົມມຸດວ່າມີຜູ້ບ່າວຜູ້ໜຶ່ງຫຼໍ່ໆ ຜູ້ບ່າວເກົາຫຼີເລີຍເດີ ກໍເລີຍວ່າຊີ້ນະ ເຂົາຈະມອບໃຫ້ພວກເຈົ້າເລີຍ ແຕ່ວ່າເຂົາສົ່ງໜັງໜ້າມາໃຫ້ກ່ອນ ເຂົາລອກເອົາໜັງໜ້າອອກ ສົ່ງໜັງໜ້າມາໃຫ້ກ່ອນ ແລ້ວເຂົາຈຶ່ງສົ່ງໜ້າມາອີກທີຫຼັງ. ຄັນເຂົາແຍກມາແບບນີ້ ພວກເຈົ້າຍັງຊິມັກຢູ່ຫວາ? ກໍເລີຍຖາມພວກເຈົ້າຫັ້ນເນາະ. ໂອ້ຍ ບໍ່ເອົາ ເພິ່ນວ່າ. ໂອ້ ສະແດງວ່າພວກເຈົ້າມັກການຂີ້ຕົວະ. ເຂົາເອົາໜ້າມາ ເອົາໜັງໜ້າມາແປະໃສ່ໜ້ານະ ຖືກເຂົາຕົວະ. ເມື່ອຖືກເຂົາຕົວະ ເຮົາກໍຫຼົງໃນການຕົວະ ແມ່ນບໍ່ ພໍ່ແມ່ອອກວ່າ? ດຽວນີ້ໄວ້ໃຈບໍ່ຄ່ອຍໄດ້ເດ້ ອັນເຟສບຸກນີ້ນະເນາະ. ໂອ້ຍ ແອັບອີ່ຫຍັງ ຕົວແອັບອີ່ຫຍັງ ອາຈານຈື່ຂ້ານ້ອຍໄດ້ບໍ່? ຂ້ານ້ອຍຊື່ນັ້ນໃນເຟສນັ້ນເດ້ ເພິ່ນວ່າ. ຕາຍ ກໍເລີຍວ່າ ອັນຮູບໃນເຟສມັນຄືຕ່າງຈາກອັນນີ້ແທ້ໆ. ມັນຫຼອກລວງກັນຄັກໆເລີຍດຽວນີ້ນະ. ຂີ້ແມງວັນກໍຍັງບໍ່ມີພຸ້ນນະ ເບິ່ງແມ. ໂອ້ ອາຈານແກ່ນຄຳກໍບໍ່ທຳມະດາເດ້ ເພິ່ນເອົາໄປລົງເຟສພຸ້ນນະ. ເບິ່ງບັກຄັກໆ ບັກງາມໆ ດູດີຂະໜາດນະ. ບາດເບິ່ງໜ້າແທ້ໆ ໂອ້ຍ ບໍ່ຕົງປົກ ບໍ່ຕົງປົກເລີຍ. ແຕ່ພວກເຮົາຫຼົງເນາະ ຫຼົງຢູ່ແບບນີ້. ພະພຸດທະເຈົ້າເພິ່ນກໍເລີຍບອກວ່າ ຈົ່ງເບິ່ງຮ່າງກາຍນີ້ອັນອາດູນ ກະສັບກະສ່າຍ ອັນກະດູກ 300 ທ່ອນກໍ່ຂຶ້ນແລ້ວ ຫຸ້ມດ້ວຍເລືອດ ແລະ ເນື້ອ ມີໜັງມາສາບທາ. ຈົ່ງເບິ່ງມັນແບບນີ້ ເພິ່ນວ່າ. ຄວາມຈິງແລ້ວ ອັດຕະພາບຮ່າງກາຍຂອງເຮົານີ້ນະ ມັນກໍເໝືອນຕຶກ ເໝືອນເຮືອນຫຼັງໜຶ່ງທີ່ເຮັດຂຶ້ນມາ. ກະດູກກໍເໝືອນເຫຼັກ ກະດູກນີ້ນະ ໄອ້ໂຕປູນໄປຫຸ້ມເສົາເຫຼັກຫັ້ນນະ ເໝືອນເຊັ່ນກັບພວກເນື້ອພວກເລືອດທັງຫຼາຍທີ່ມັນມາຕິດກັນເຂົ້າ. ການໂບກ ການສາບ ການທາສີກໍເໝືອນກັບໜັງນັ້ນແຫຼະນະ ເໝືອນກັບໜັງ. ເໝືອນກັບຈະງາມ ແຕ່ຄັນແບ່ງອອກມາເບິ່ງແທ້ໆ ເອົາສ່ວນໃດມາງາມ ບໍ່ມີເລີຍເດ້ນີ້. ຄັນເຮົາແຍກໄວ້ຕ່າງຫາກວ່າ ອັນນີ້ໜັງໜ້າ ອັນນີ້ແຂ້ວ ອັນນີ້ເລັບ ອັນນີ້ຊີ້ນ ອັນນີ້ເອັນ ອັນນີ້ກະດູກ ອັນນີ້ປອດ ອັນນີ້ຕັບ ອັນນີ້ພັງຜືດ ອັນນີ້ໄສ້ໃຫຍ່ ອັນນີ້ໄສ້ນ້ອຍ ອັນນີ້ອຸດຈະລະ ອາຫານເກົ່າຫັ້ນນະ ອັນນີ້ອາຫານໃໝ່ ແຍກອອກມາຄັກໆ ມັນບໍ່ມີສິ່ງທີ່ໜ້າຍິນດີເລີຍ ແມ່ນບໍ່? ແຕ່ພວກເຮົາບໍ່ໄດ້ພິຈາລະນາດຽວນີ້. ອັນເພິ່ນຮູດໂທລະສັບໄປ ຜ່ານແລ້ວນະ ອັນ ມັນຄືສີງາມໆ ສີຫຼໍ່ໆ ໂອ້ຍ ປັດລົງມາອີກບາດໜຶ່ງກ່ອນນະ ພຸ້ນນະ ມັນໄປຫຼົງອັນນັ້ນນະ ຫຼົງກັນເນາະ. ທັງໆທີ່ປ່ອຍໃຫ້ມັນຜ່ານໄປໄດ້ ເບິ່ງໂຕໃໝ່ ເບິ່ງເທດພຸ້ນນະ ບໍ່ ຮູດຂຶ້ນຮູດລົງຢູ່ຫັ້ນແຫຼະ. ສະນັ້ນ ພະສຳມາສຳພຸດທະເຈົ້າກໍເລີຍບອກວ່າ ຄັນພິຈາລະນາເຫັນຄວາມບໍ່ງາມໃນກາຍນີ້ນະ ມັນຈະສິ້ນອາສະວະ ກາມຕັນຫາຫາຍໄປ. ພໍກາມຕັນຫາຫາຍໄປ ອະວິຊຊາມັນກໍສັ່ນຄອນ ອະວິຊຊາສັ່ນຄອນນີ້ມັນກໍຫຼຸດ. ສະແດງວ່າການທີ່ຈະພົ້ນໄປຈາກທຸກບັນລຸນິບພານ ມັນບໍ່ໄດ້ຢູ່ບ່ອນອື່ນເລີຍເນາະ. ນີ້ມັນຢູ່ນີ້ນີ້ນະ ມັນບໍ່ໄດ້ຢູ່ບ່ອນອື່ນນີ້ນະ. ແຕ່ພວກເຮົາບໍ່ຂະຫຍັນນະໂຕເນີ້ຍ ພວກເຮົາຂະຫຍັນແນວອື່ນ ຂະຫຍັນສັ່ງສົມອາສະວະ ບໍ່ຂະຫຍັນພິຈາລະນາໃຫ້ເຫັນຄວາມບໍ່ງາມໃນກາຍນີ້. ຂໍ້ທີສອງນີ້ລະ ພິຈາລະນາເຫັນຄວາມເປັນປະຕິກູນໃນອາຫານ. ອາຫານທຸກຢ່າງເລີຍຍາດໂຍມ ຕອນທີ່ຍັງບໍ່ໄດ້ກິນເຂົ້າໄປ ເຂົາອາດຈະແຕ່ງເນາະ ໂດຍສະເພາະພັດຕາຄານຫຼູໆ ແມ່ນບໍ່? ເອົາໝາກແຕງໄປແຕ່ງກະວ່າງາມໆ ສຸດທ້າຍກະໝາກແຕງອອກຈາກສວນແມ່ຕູ້ນັ້ນເນາະ ເອົາໄປຂາຍໃຫ້ ໄປເຂົ້າໄປພັດຕາຄານລະໜ່ວຍລະຫຼາຍ ຫຼາຍໝື່ນບາດກະມີບາງເທື່ອ. ແມ່ຕູ້ໜຶ່ງຂາຍກິໂລລະ 10 ບາດ ເຂົາຜ່ານພັດຕາຄານ ເຂົາລາຄາແພງຂຶ້ນມາທັນທີເລີຍ. ເຂົາໄປແຕ່ງເນາະ ແຕ່ງເປັນຮູບເປັດ ເປັນຮູບໄກ່ ຮູບກາກໍໄດ້ແມ່ນບໍ່? ອັນນີ້ອອກມາມັນລະງາມເນາະ ມັນງາມກໍໜ້າກິນໄປເບິດ. ໄຂ່ປາອີ່ຫຍັງ ໄຂ່ປາຄາເວຍວ່າເຂົາເອີ້ນ ແພງບໍ່ແພງເນາະ. ຊີ້ນແກະອີ່ຫຍັງ ຊີ້ນແກະ ອັນເຂົາເຈົ້າເວົ້າກັນຫັ້ນນະ ຈານລະເປັນໝື່ນບາດ. ໜ້າຕາມັນເວລາເຂົາເຮັດອອກມາເປັນຕາກິນໝົດ. ກິນເຂົ້າໄປແຊບບໍ່ພໍເຄິ່ງນາທີ, ຫຍ້ຳດົນກໍບໍ່ຮອດເຄິ່ງນາທີ ສຳລັບພວກເຮົາຫຍ້ຳດົນ ຜ່ານລີ້ນໄປເບິດເລີຍເດ້ ໃນຄວາມແຊບ. ເຂົ້າໄປປຶບ ເສມຫະມັນກະຄວັບ ງັດເຂົ້າໄປ ດຶງລົງໄປຫາກະເພາະ ແມ່ນບໍ່? ນ້ຳບົດອາຫານ ນ້ຳຍ່ອຍອາຫານ ແຜ່ອອກມາ ບົດ ເລີ່ມໜາວເດ້ບັດນີ້ ເລີ່ມໜາວ ເລີ່ມເນົ່າລົງໄປ. ຄັນຢູ່ໃນທ້ອງມື້ໜຶ່ງກໍເໝັນສ່ຳມື້ໜຶ່ງຫັ້ນແຫຼະ. ຢູ່ສອງມື້ສາມມື້ບໍ່ຖ່າຍມາສອງສາມມື້ ເໝັນຍິ່ງກວ່າເກົ່າອີກ. ມັນອອກມາທາງເລີອອກມາກໍເໝັນອອກມາທາງດັງ ເຫັນບໍ່? ມັນອອກໄປທາງທະວານນະກໍເໝັນ. ສຸດທ້າຍກໍເປັນພຽງອຸດຈາລະກ້ອນໜຶ່ງ ແຕ່ຄົນຂ້າກັນເພື່ອມັນ ເຫັນບໍ່? ຍາດແຍ່ງກັນເພື່ອມັນ, ເອົາລັດເອົາປຽບກັນເພື່ອມັນ, ທຸບຕີກັນ, ໃສ່ຮ້າຍປ້າຍສີກັນ ເພື່ອອາຫານນີ້ນະ. ມັນບໍ່ເຫັນໂທດຂອງມັນຈັກໜ້ອຍເລີຍດຽວນີ້. ມັນກໍເລີຍເປັນເຫດໃຫ້ພວກເຮົາພອກພູນອາສະວະ. ຄັນເຮົາມາພິຈາລະນາວ່າ ໂອ້ຍ ກິນຫຍັງກໍສ່ຳເກົ່າ. ເຄີຍບໍ່ ບາງເທື່ອໃຊ້ລູກໄປຫາອັນແນວມາເຮັດກິນແລ້ວບໍ່ທັນໃຈລະໄຫ້? ທັງໆທີ່ກິນເຂົ້າໄປແລ້ວມັນກໍເປັນອຸດຈາລະ ອອກມາທາງທະວານໜັກໄຮ້ຄ່າ, ຈະຫຼຽວເບິ່ງກໍຍັງບໍ່ຢາກຫຼຽວເບິ່ງ ແມ່ນບໍ່? ຖືກບໍ່ນີ້? ຖືກ. ແລ້ວມັນໜ້າຍິນດີບ່ອນໃດລະ? ບໍ່ມີເລີຍ. ແຕ່ພວກເຮົາບໍ່ສະຫຼາດ. ບໍ່ສະຫຼາດນີ້ແມ່ນຫຍັງບໍ່ສະຫຼາດ? ໂງ່ ແມ່ອອກກັນວ່າໂງ່ແລ້ວວ່າ. ກໍແມ່ນແທ້ເນາະ, ຕ້ອງຍອມຮັບຕົວເອງເດ້, ຕ້ອງຍອມຮັບຕົວເອງ. ບາງທີກໍ ໂອ້ຍ ໄປເບິ່ງເຂົາໂຄສະນາຫຼາຍ ເປັນຕາແຊບເອົາແທ້ເອົາວ່າ ເຂົາໂຄສະນາອາຫານແຕ່ລະຢ່າງແຕ່ລະຢ່າງ. ບາດເຮົາມາກິນກໍຄືວ່າບໍ່ປານໃດເນາະ. ບາດຕອນເຂົາເຮັດຈວບຈາບ ຈວບຈາບ ຈວບຈາບ ແລ້ວເຂົາກິນໃຫ້ເບິ່ງ ນ້ຳລາຍແຕກຍົວໆຢູ່ບໍ່ເຂົາວ່າ. ເບິ່ງດູ ມື້ຊິເສັດຄັກໆ ເພິ່ນວ່າ. ນ້ອຍໄປຊື້ມາໃຫ້ແມ່. ມາຊ້ານິດໜຶ່ງ ໂອ້ຍ ເພິ່ນວ່າ ເອົາແຫຼະ ບາດນີ້ຫາຍໄປແລ້ວບາດນີ້. ຍ້ອນອາຫານນີ້ແຫຼະ, ຜິດກັນກໍຍ້ອນອາຫານນີ້, ໂກດເຄືອງກັນກໍຍ້ອນອາຫານນີ້, ຂ້າຟັນລັນແທງກັນກໍຍ້ອນອາຫານ, ບຽດບຽນກັນກໍຍ້ອນອາຫານ. ໂອ້ ບໍ່ທຳມະດາເລີຍເນາະ. ຄັນພິຈາລະນາເຫັນຄວາມເປັນຈິງແລ້ວ ມັນກໍບໍ່ຕ້ອງ ແບບໃດກໍໄດ້ ບໍ່ເກີນອີ່ມ. ບໍ່ເຊື່ອຖາມເອີຍ ຈົວນ້ອຍ, ບາງມື້ອາຫານບໍ່ຫຼາຍ ເພິ່ນຕັກໄປສອງບາດພຸ້ນນະ, ເພິ່ນມີບາດດຽວ ແຕ່ເພິ່ນຕັກໄປສອງບາດ. ແຕ່ວ່າກິນກໍບໍ່ສ່ຳຫັ້ນດອກ, ກິນມັນກໍບໍ່ພໍເຄິ່ງບາດດອກເນາະ. ອັນແຊບປານໃດກໍເລີ່ມຍູ້ຖິ້ມບາດນີ້, ເລີ່ມຍູ້ອອກ. ຕອນໄປພິຈາລະນາມັນແຊບເບິດ, ເປັນຕາແຊບ, ອັນນີ້ກໍເອົາໜ້ອຍໜຶ່ງກ່ອນນະ, ອັນນັ້ນກໍເອົາໜ້ອຍໜຶ່ງກ່ອນນະ. ເຂົາເລີຍມີໂວຫານເວົ້າ, ພິຈາລະນາເໝືອນຊູຊົກ, ອີ່ມແລ້ວປານພະເວດສັນດອນ ເພິ່ນວ່າ. ຕອນອີ່ມແລ້ວປານພະເວດນະ, ເອົາບໍ່ ເອົາບໍ່ ເພິ່ນວ່າ, ເອົາບໍ່ ເອົາບໍ່ ເພິ່ນຖາມໝູ່ຫັ້ນນະ, ເອົາອັນນີ້ບໍ່ ເອົາອັນນັ້ນບໍ່ ເພິ່ນວ່າ. ຕອນໄປພິຈາລະນາ ປິດບາດໄວ້ ຢ້ານໝູ່ເຫັນວ່າຕົວເອງເອົາຫຼາຍ. ໂອ້ ບໍ່ທຳມະດາເວີຍ ພະສົງອົງຄະເຈົ້າເຮົານີ້ກໍໄດ້. ກໍຕົວເອງກໍເປັນດອກ ບໍ່ວ່າແຕ່ໝູ່ດອກ. ຕອນຕັນຫາມັນຫຼິ້ນງານນີ້ນະ ມັນສາທາລະນະອີ່ຫຼີເດ້. ມາກິນໄປກິນໄປ ບໍ່ເກີນ 10 ກວ່າຄຳ 20 ຄຳ ມັນກໍອີ່ມແລ້ວເດ້, ມັນກໍອີ່ມແລ້ວ. ກິນອີ່ຫຍັງກໍບໍ່ເກີນອີ່ມ. ສະນັ້ນ ຖ້າຫາກເຮົາໄດ້ພິຈາລະນາແທ້ໆແລ້ວນີ້ນະ, ຕັນຫາໃນອາຫານຈະຫາຍໄປ, ຕັນຫາມັນຫາຍ. ເມື່ອຕັນຫາມັນຫາຍ ອະວິດຊາກໍສັ່ນຄອນ ຄືອາດຕະມາເວົ້າມື້ກີ້. ພິຈາລະນາເລື້ອຍເຂົ້າ ເລື້ອຍເຂົ້າ ເລື້ອຍເຂົ້າ ຍານປັນຍາມັນກໍມີກຳລັງ, ມັນກໍກຳຈັດອາສະວະທັງຫຼາຍຖິ້ມໝົດໄດ້. ອັນນີ້ກິນເຂົ້າກັບບັນລຸທຳໄດ້, ເພິ່ນຈຶ່ງໃຊ້ໂວຫານແບບນີ້, ກິນເຂົ້າກັບບັນລຸທຳ. ແຕ່ພວກເຮົາເດ້ ກິນເຂົ້າແລ້ວປຶກຕຶ້ມ ພວກເຮົາ ແຊບແທ້ ແຊບແທ້, ມື້ອື່ນເອົາມາອີກເດີ ເອົາມາຫຼາຍໆກວ່ານີ້ເດີ ເພິ່ນວ່າ. ຊິເອີ້ນຜູ້ນັ້ນມານຳ ຊິເອີ້ນຜູ້ນີ້ມານຳ, ຜູ້ໃດເພິ່ນພວງໝູ່ເຂົ້າມານຳອີກ. ອັນນີ້ຂໍ້ທີສອງເນາະ, ໃຫ້ພິຈາລະນາເຫັນຄວາມເປັນປະຕິກູນໃນອາຫານ ຕັ້ງແຕ່ຕອນຫຍ້ຳເຂົ້າໄປພີ້ນະ. ບາງເທື່ອເຈັບຮອດຄາງກະໄຕ ອາຫານບາງຢ່າງຫັ້ນນະ, ຫຍ້ຳໄປຫຍ້ຳມາ ລອງສັງເກດເບິ່ງ. ມີມື້ໜຶ່ງອາດຕະມາລອງມາຕັ້ງໃຈພິຈາລະນາເບິ່ງດູ ມັນເປັນແນວໃດແທ້. ຫຍ້ຳເຂົ້າສອງຄຳກໍ ໂອ້ ກໍມາເຈັບຄາງກະໄຕ. ແຕ່ຕອນລົດຊາດມັນມາ ມັນລືມອັນເຈັບຫັ້ນນະເນາະ, ໄປຫຼົງນຳລົດຊາດມາ. ມາສັງເກດເບິ່ງຄັກ ໂອ້ ຄາງກະໄຕມັນເຮັດວຽກນີ້ ຕ້ອງຫຍ້ຳ, ອັນໃດມັນແຂງໄດ້ຈັກໜ້ອຍແຮງຕ້ອງຫຍ້ຳດົນ. ຄັນພິຈາລະນາແບບນັ້ນເລື້ອຍໆ ພວກເຮົາກໍຈະບໍ່ໝົກໝຸ່ນຢູ່ກັບມັນ. ເມື່ອບໍ່ໝົກໝຸ່ນຢູ່ກັບມັນ, ສ່ວນສຳຄັນທີ່ສຸດຂອງມັນກໍຄືເພື່ອ ໃຫ້ມັນອີ່ມ ແລ້ວກໍພໍຊີ້ນະ ໃຫ້ມັນຫາຍຫິວ ເພື່ອໃຫ້ອັດຕະພາບນີ້ຕັ້ງຢູ່ໄດ້ ແບບນີ້. ຂໍ້ທີສາມນີ້ລະ ພິຈາລະນາເຫັນຄວາມບໍ່ທ່ຽງໃນສັງຂານທັງປວງ. ອັນໃດເອີ້ນວ່າສັງຂານທັງປວງ? ຂັນຫ້ານັ້ນແຫຼະ ເອີ້ນວ່າສັງຂານທັງປວງເນາະ. ສັງຂານມັນມີຫຼາຍແບບເດ້. ຖ້າສັງຂາລະຂັນກໍໝາຍເຖິງພຽງສັງຂານ ບໍ່ໄດ້ເອົາຂັນຫ້າທັງໝົດ. ຫາກໝາຍເຖິງສັງຂານທີ່ມາໃນປະຕິດຈະສະໝຸບບາດ ອັນນັ້ນກໍເອົາພຽງແຕ່ບຸນ ແລະ ບາບ ບໍ່ເອົາທັງໝົດ. ຫາກເວົ້າໂດຍສາທາລະນະວ່າ ສັງຂານທັງຫຼາຍທັງປວງບໍ່ທ່ຽງ ອັນນີ້ລວມທັງຂັນຫ້າເລີຍ ຂັນຫ້າເລີຍ. ສະນັ້ນບໍ່ມີສິ່ງທີ່ທ່ຽງ ບໍ່ມີ ມີແຕ່ນິບພານຢ່າງດຽວທີ່ທ່ຽງ. ພະພຸດທະເຈົ້າຕັດພະສູດສູດໜຶ່ງເອົາໄວ້ ພະອົງບອກວ່າ ພິກຂຸທັງຫຼາຍ ຕະຖາຄົດ ຮັລໂຫຼ ຮັລໂຫຼ ອີກແລ້ວ ໄມເຮົານີ້ໝົດແບັດດຸ. ຮັລໂຫຼ ບໍ່ແມ່ນອັນມັນໝົດ. ໄມຫອນໝາເຫົ່າຂີ້ເຫຼົ້າແຊວ ຄືວ່າເນາະ. ເອົາຕູ້ນ້ອຍມາໄປ. ເປີດໄປ. ໜຶ່ງ ສອງ ຢ່າດຶງມັນ ອັນນີ້ກະຕົບກົ້ນ ຈັ່ງຄ່ອຍເປີດ. ຮອດໃສແລ້ວເມື່ອກີ້ນີ້? ໂອ້ ພະພຸດທະເຈົ້າຕັດແບບນີ້ວ່າ ພິກຂຸທັງຫຼາຍ ຕະຖາຄົດຈະອຸບັດຂຶ້ນມາໃນໂລກ ຫຼື ບໍ່ອຸບັດຂຶ້ນມາໃນໂລກກໍຕາມ, ທຳມະທາດນີ້ມັນກໍເປັນຂອງມັນຢູ່ແບບນີ້, ຕັ້ງຢູ່ແບບນີ້. ທຳມະທາດນັ້ນຄືອີ່ຫຍັງ? ຄືສັງຂານທັງຫຼາຍທັງປວງບໍ່ທ່ຽງ, ສັງຂານທັງຫຼາຍທັງປວງເປັນທຸກ, ທຳທັງຫຼາຍທັງປວງເປັນອະນັດຕາ. ມີຢູ່ສາມຢ່າງ ໃຊ່ບໍ່? ສັງຂານທັງຫຼາຍທັງປວງບໍ່ທ່ຽງ, ສັງຂານທັງຫຼາຍທັງປວງເປັນທຸກ, ທຳທັງປວງເປັນອະນັດຕາ. ມາສັງເກດເບິ່ງຄຳເວົ້າທີ່ພະພຸດທະເຈົ້າຕັດນີ້ນະ. ຕອນເວົ້າບໍ່ທ່ຽງນີ້ ສັງຂານທັງຫຼາຍທັງປວງ, ຕອນເວົ້າເປັນທຸກກໍສັງຂານທັງຫຼາຍທັງປວງ, ບາດຕອນເປັນອະນັດຕາ ທຳທັງຫຼາຍທັງປວງ. ທຳທັງຫຼາຍທັງປວງ. ນິບພານນີ້ເປັນທຳຢ່າງໜຶ່ງບໍ່? ນິບພານນີ້ເອີ້ນວ່າທຳບໍ່? ເອີ້ນວ່າທຳ. ທຳມະຊາດນີ້ນະ ມີຢູ່ສອງຢ່າງ ຄືສັງຄະຕະ ແລະ ອະສັງຄະຕະ. ສັງຄະຕະເທົ່ານັ້ນທີ່ບໍ່ທ່ຽງ, ສັງຄະຕະເທົ່ານັ້ນທີ່ເປັນທຸກ ແມ່ນບໍ່? ສັງຄະຕະເທົ່ານັ້ນທີ່ເປັນທຸກ. ສ່ວນອະນັດຕານີ້ນະ ບອກວ່າທຳທັງປວງເລີຍ. ທຳທັງປວງເປັນອະນັດຕາ ບັງຄັບບັນຊາບໍ່ໄດ້. ຄັນຫາກນິບພານສາມາດບັງຄັບໄດ້ ເຮົາກໍຕ້ອງບອກວ່າ ນິບພານຂອງເຮົາຈົ່ງເປັນແບບນີ້, ຈົ່ງເກີດຂຶ້ນແບບນີ້ ແມ່ນບໍ່? ສັງຂານທັງຫຼາຍກໍຈຶ່ງໝາຍເຖິງຂັນຫ້ານັ້ນແຫຼະ ມັນບໍ່ທ່ຽງ. ມີແລ້ວກັບບໍ່ມີ. ສິ່ງໃດມີແລ້ວກັບບໍ່ມີ ເອີ້ນວ່າບໍ່ທ່ຽງ. ແຕ່ເຮົາເບິ່ງວ່າທ່ຽງນະດຽວນີ້. ຄວາມຄິດມື້ກີ້ນີ້ມັນກໍຫາຍໄປພ້ອມກັບມື້ກີ້ຮຽບຮ້ອຍແມ່ນບໍ່? ບໍ່ທ່ຽງເດ້. ຄັນມັນທ່ຽງນີ້ ມັນກໍບໍ່ມີເວລາທີ່ຈະເປັນສຸກຕິ ຄັນຄົນທຸກແລ້ວ ແມ່ນບໍ່? ຄັນຄົນສຸກແລ້ວກໍບໍ່ມີເວລາເປັນທຸກຕິ. ແຕ່ມັນກໍປ່ຽນໄປປ່ຽນມາ ສະແດງວ່າຕອນສຸກເກີດຂຶ້ນ ທຸກກໍດັບໄປ, ຕອນທຸກເກີດຂຶ້ນ ສຸກກໍດັບໄປ ຢູ່ຫັ້ນແຫຼະ. ມັນບໍ່ທ່ຽງຈັກເທື່ອນະ. ຄວາມຄິດຂອງພວກເຮົາກໍເລີຍເກີດແລະດັບ ເກີດແລະດັບ ເກີດແລະດັບຢູ່ ບໍ່ມີເວລາທີ່ຈະຄືເກົ່າ ບໍ່ມີເລີຍ. ແຕ່ໂດຍປັນຍາຂອງພວກເຮົານີ້ ພວກເຮົາເຫັນວ່າມັນເປັນແບບນີ້, ແຕ່ພະພຸດທະເຈົ້າມາຊີ້ວ່າບໍ່ທ່ຽງ ບໍ່ທ່ຽງ. ມື້ກີ້ພວກເຮົາຢູ່ເຮືອນພຸ້ນແມ່ນບໍ່? ຕອນຢູ່ເຮືອນຍັງຢູ່ບໍ່? ດັບໄປແລ້ວ. ເຮົາເວົ້າແບບໃຫ້ເຫັນແບບຫ່າງໆໜ້ອຍໜຶ່ງເດ້ນີ້, ແຕ່ວ່າຄວາມເປັນຈິງແລ້ວນີ້ນະ ຕອນເຮົາຕິ່ງມາຕອນນີ້ ຕອນຢູ່ຫັ້ນຫາຍໄປເລີຍເດ້ ດັບແລ້ວ. ຫຍັບມານີ້ ສ່ວນຢູ່ນີ້ມັນກໍດັບໄປອີກແລ້ວ. ແຕ່ພວກເຮົາບໍ່ສາມາດເຫັນໄດ້ຂະໜາດນັ້ນ. ເມື່ອມັນບໍ່ທ່ຽງນີ້ນະ ມັນກໍເລີຍເປັນທຸກ ເພິ່ນວ່າ ມັນເປັນອະນັດຕາ. ຄັນເຫັນວ່າມັນບໍ່ທ່ຽງ ບໍ່ທ່ຽງ ບໍ່ທ່ຽງຢູ່ເລື້ອຍໆ ມັນຊິໄປເອົາຫຍັງກັບມັນ? ມັນກໍເປັນຂອງມັນຢູ່ແບບນີ້ເປັນທຳມະດາ. ຊິໄປຍຶດໝັ້ນມັນເຮັດອີ່ຫຍັງຂະໜາດນັ້ນ? ຄັນວ່າຄວາມຍຶດໝັ້ນມັນຫາຍໄປ ກິເລດມັນຫາຍໄປ ມັນກໍດັບທຸກໄດ້ແມ່ນບໍ່? ແຕ່ບໍ່ຄ່ອຍພິຈາລະນານີ້ນະພວກເຮົາ ບໍ່ຄ່ອຍພິຈາລະນາ. ສະນັ້ນພວກເຮົາກໍເລີຍຕ້ອງພິຈາລະນາຢູ່ເນືອງໆ ວ່າສັງຂານທັງຫຼາຍທັງປວງບໍ່ທ່ຽງ. ບໍ່ໜ້າຍິນດີໃນໂລກທັງປວງ. ໂລກທັງປວງຄືຫຍັງລະ? ມີຫຍັງໃນໂລກນີ້ນະ? ກາມາວະຈອນເນາະ, ຮູປາວະຈອນ, ອະຮູປາວະຈອນ. ກາມາວະຈອນກໍມີທັງອະບາຍະພູມ ແມ່ນບໍ່? ຄວາມເປັນສັດນະລົກ, ຄວາມເປັນສັດເດຍລະສານ, ຄວາມເປັນເຜດ, ເປັນອະສຸລະກາຍນີ້ແຫຼະ. ມັນໜ້າຍິນດີບໍ່ ຄວາມເປັນສັດນະລົກນີ້? ບໍ່, ມີແຕ່ທຸກກັບທຸກ. ຄວາມເປັນສັດເດຍລະສານກໍບໍ່ໜ້າຍິນດີ. ມື້ນັ້ນໄປເທດຢູ່ອຸດົມໄຊ ຢູ່ບໍ່ແກ້ວ, ມີແມ່ໜຶ່ງ ເພິ່ນເວົ້າຫຍອກລູກເພິ່ນບໍ ກໍບໍ່ຈັກ. ແມ່ລະຢາກເປັນໝາເວີຍ ເພິ່ນວ່າ ຢາກເກີດເປັນໝາ ເພິ່ນວ່າ. ເອົາ ເປັນຫຍັງຄືຢາກເກີດເປັນໝາແມ່? ມັນບໍ່ໄດ້ຄິດອີ່ຫຍັງ ເພິ່ນວ່າ ຄືຊິບໍ່ທຸກເປັນໝານີ້ນະ ເປັນຄົນລະທຸກວ່າຊັ້ນ. ມັນໄດ້ຄິດນີ້ ໄດ້ຄິດນັ້ນ ໄດ້ເຮັດນີ້ເຮັດນັ້ນ ເພິ່ນວ່າ. ໂທ້ ແມ່ຕູ້ເອີຍ ເວົ້າປານໝາມັນບໍ່ມີຄວາມຄິດເລີຍເນາະ. ຄິດຫັ້ນແຫຼະ ມັນກໍໄດ້ຄິດ ແຕ່ວ່າສາມັນສຳນຶກມັນໄດ້ສ່ຳຫັ້ນ. ແຕ່ໄປເທດໃຫ້ເພິ່ນ ເພິ່ນເຊົາເລີຍແຫຼະ ເຊົາຢາກເປັນແລ້ວແຫຼະ ເບິ່ງຊົງ. ເທດໃຫ້ເພິ່ນຟັງແລ້ວມື້ນັ້ນ ເພິ່ນຖືຜີ ກໍເພິ່ນວ່ານະ ເພິ່ນຖືຜີ ເພິ່ນບໍ່ຄ່ອຍເຊື່ອ. ໝົດຄອບຄົວຖືຜີໝົດ ອາຈານເອີຍ ວ່າຊັ້ນ. ຂ້ານ້ອຍລະຟັງທຳຜູ້ດຽວ ເພິ່ນວ່າ ຢາກໃຫ້ແມ່ ໃຫ້ເອື້ອຍອ້າຍນ້ອງມາຟັງທຳແດ່. ກໍເລີຍນິມົນໃຫ້ອາດຕະມາໄປເທດມື້ນັ້ນ. ໂອ້ ກໍດີຢູ່ເດ້ ເພິ່ນຟັງເທດທາງເຟສບຸກນີ້ແຫຼະ ຕົວເອງເຂົ້າໃຈແລ້ວ ບາບບຸນຄຸນໂທດ ກໍເລີຍຢາກໃຫ້ແມ່ຟັງແດ່ ຢາກໃຫ້ເອື້ອຍອ້າຍນ້ອງໄດ້ຟັງແດ່ ກໍນິມົນໄປມື້ນັ້ນ. ແຕ່ວ່າມັນບໍ່ໜ້າຍິນດີກັບຄວາມເປັນສັດນີ້ແມ່ນບໍ່? ເສື້ອນຸ່ງກໍບໍ່ມີເນາະ ບໍ່ມີເສື້ອນຸ່ງ ຫິວເຂົ້າກໍແຕ່ງກິນບໍ່ເປັນ. ໂອ້ ປ່ວຍກໍບໍ່ຮູ້ຈັກຮັກສາຊ້ຳນັ້ນເນາະ. ມັນກໍເປັນແບບນັ້ນແຫຼະ ບໍ່ໜ້າຍິນດີ ແລະ ເປັນອາຫານຂອງໝູ່ພ້ອມ. ຄວາມເປັນເປດນີ້ລະ ກໍຄືການທຸກທໍລະມານ ຫິວໂຫຍ ຖືກໄຟໄໝ້ ຖືກອີ່ຫຍັງຕ່າງໆ ຄວາມທຸກທໍລະມານ ເສັ້ນເອັນແຕກ ຂໍອະໄພ ຜິວໜັງແຕກ ເລືອດໄຫຼ ເສັ້ນເອັນສະພັ້ງ ຜິວໂຕດຳຄ້ຳຢູ່. ບາງຕົນໄຟໂລນ ແລ່ນຂຶ້ນແລ່ນລົງຢູ່ໄຟຫັ້ນນະ ເຜົາຂຶ້ນເຜົາລົງຢູ່ ທຸກທໍລະມານ ບໍ່ໜ້າຍິນດີ. ຄວາມເປັນມະນຸດໜ້າຍິນດີຂຶ້ນບໍ່? ແນ່ ໜ້າຍິນດີຫັ້ນແຫຼະ ໜ້າຍິນດີແລ້ວ. ເຮົາເຫັນວ່າມັນໜ້າຍິນດີແລ້ວນີ້ນະ ແມ່ນບໍ່? ແຕ່ແທ້ທີ່ຈິງແລ້ວມັນກໍບໍ່ໜ້າຍິນດີ ເພາະມັນຍັງແກ່ ຍັງເຈັບ ຍັງຕາຍ. ອ້າວ ໄປເກີດເປັນເທວະດາເດ້ບັດນີ້. ມັນກໍໜ້າຍິນດີຂຶ້ນເນາະ. ບໍ່ຕ້ອງໄປຫາໝໍ ໃຫ້ເຂົາເອົາມີດຊອຍໃຫ້ມັນເຈັບປວດອີ່ຫຍັງ ແມ່ນບໍ່? ບໍ່ຕ້ອງໄປແປງໂສມມັນນະເນາະ. ໂອ້ ແມ່ບຸດສະດຸ້ງເລີຍ ແມ່ບຸດ. ບໍ່ຕ້ອງໄປຫາ ແຕ່ນີ້ນີ້ນະ ເທວະດານີ້ງາມໂດຍອັດຕະໂນມັດ ບໍ່ຕ້ອງແຕ່ງອົງຊົງເຄື່ອງອີ່ຫຍັງ ງາມດ້ວຍບຸນຂອງເຂົາ. ອາຫານກໍເປັນທິບ ໂລກໄພບໍ່ມີ ຄວາມແກ່ຊະລາບໍ່ມີ ແຕ່ຍັງໂກດໝູ່ເພິ່ນຢູ່ ຍັງໂກດໝູ່ຢູ່ ໂກດແລ້ວກໍຕາຍໄດ້ພ້ອມ. ອັນພວກເທວະດານີ້ນະ ກໍຍັງມີທຸກບໍ່ໜ້າຍິນດີຢູ່. ເອົາໄປເກີດເປັນຮູປາວະຈອນພົມ ຈະເລີນຊານຂຶ້ນໄປ ບໍ່ທຸກເພິ່ນນີ້ນະ ທຸກກາຍກໍບໍ່ມີ ທຸກໃຈກໍບໍ່ມີເພິ່ນນີ້ນະ. ຄວາມທຸກກາຍບໍ່ມີແລ້ວ ບໍ່ມີກາຍປະສາດ. ຄວາມທຸກໃຈກະຂົ່ມໄດ້ແລ້ວ ຈະເລີນຊານໄດ້ ຈັ່ງໄດ້ໄປຢູ່ພົມມະໂລກ ບໍ່ໂກດໃຜເພິ່ນນີ້ນະ. ສະບາຍບໍ່ແບບນີ້? ມັນກໍສະບາຍ ແຕ່ຕາຍບໍ່? ຕາຍ. ໂອກາດເຂົ້າເຖິງອະບາຍກໍຍັງມີ. ເອ ມັນບໍ່ໜ້າຍິນດີເດ້ນີ້ເນາະ ມັນບໍ່ໜ້າຍິນດີ. ໄປເກີດເປັນອະຮູບພົມກໍຍັງຄືເກົ່າ ຍັງຕ້ອງຕາຍຄືເກົ່າ. ສະນັ້ນໂລກນີ້ຈຶ່ງບໍ່ໜ້າຍິນດີທັງໝົດ. ພະພຸດທະເຈົ້າເລີຍບອກວ່າ ໃຫ້ພິຈາລະນາວ່າບໍ່ໜ້າຍິນດີໃນໂລກທັງປວງ. ບໍ່ໜ້າຍິນດີ ແບບໃດມັນກໍຍັງວົນວຽນມາໄປສູ່ອະບາຍ ໃຫ້ຕ້ອງທຸກທໍລະມານຢູ່. ຄັນເຫັນແບບນີ້ມັນຢາກອອກຈາກໂລກບໍ່ລະບາດນີ້? ພະພຸດທະເຈົ້າເລີຍບອກວ່າ ເຫັນໂລກ ເຫັນວັດຕະນີ້ນະ ບໍ່ວ່າຈະເປັນກາມາວະຈອນ ຮູປາວະຈອນ ອະຮູປາວະຈອນກໍຕາມ ເໝືອນກັບກົງຂັງເນາະ. ສັດນະລົກ ຂໍອະໄພ ບຸກຄົນຜູ້ເປັນນັກໂທດເນາະ ບຸກຄົນຜູ້ເປັນນັກໂທດນີ້ນະ ຖືກຈອງຈຳຢູ່ຫຼາຍຟ້າຫຼ້າປີ ມີຄວາມປະສົງຢ່າງດຽວຄືຢາກອອກຈາກກົງຂັງ. ແມ້ສັນໃດ ຂໍພວກເຈົ້າຈົ່ງສັນນັ້ນ ເພິ່ນວ່າ. ພະໂພທິສັດນີ້ເພິ່ນສັ່ງສົມບາລະມີ ເພິ່ນຄິດແບບນີ້ເດ້. ເພິ່ນຄິດວ່າການເກີດນີ້ເໝືອນກັບກົງຂັງ ເພິ່ນວ່າ ແລ້ວຂ້ອຍຕ້ອງອອກຈາກນີ້ໃຫ້ໄດ້. ເນກຂຳມະບາລະມີເພິ່ນຈຶ່ງບໍລິບູນຫັ້ນນະເນາະ ຕ້ອງຄິດແບບນີ້. ແຕ່ພວກເຮົາບໍ່ຄິດແບບນັ້ນ ພວກເຮົາກໍເລີຍຕິດຢູ່ໃນໂລກ ຕິດຢູ່ໃນຮູປາວະຈອນ ອະຮູປາວະຈອນ ກາມາວະຈອນ ກໍວ່າໄປ ກໍເລີຍທຸກຕໍ່ໄປເນາະ. ຂໍ້ສຸດທ້າຍແມ່ນຫຍັງ? ພິຈາລະນາເຫັນ ຂໍອະໄພ ເຂົ້າໄປຕັ້ງມໍລະນະສັນຍາໄວ້ໃນພາຍໃນ ກໍໝາຍເຖິງພິຈາລະນາເຫັນຄວາມຕາຍໃນຕົວເອງເນືອງໆນັ້ນແຫຼະ. ພວກເຮົາໃຊ້ຊີວິດຊຸມື້ນີ້ເໝືອນກັບຈະບໍ່ຕາຍຈັກເທື່ອນີ້ນະ ປະໝາດເຫຼືອເກີນພວກເຮົາ ປະໝາດເຫຼືອເກີນ. ຮູ້ຢູ່ດອກວ່າ ຄຸນງາມຄວາມດີເທົ່ານັ້ນຈະພາພວກເຮົາປະສົບຄວາມສຸກ, ແຕ່ພວກເຮົາຍັງແບ່ງເວລາໄປເຮັດຄວາມບໍ່ດີຫຼາຍຕໍ່ຫຼາຍເທື່ອໃນມື້ໜຶ່ງໆ ແມ່ນບໍ່? ເໝືອນກັບວ່າເຮົາຈະບໍ່ຕາຍຈັກເທື່ອນີ້ນະ, ຍັງມີເວລາອີກດົນໃນການຈະເຮັດກຸສົນຄຸນງາມຄວາມດີ, ເຮົາຄິດແບບນັ້ນ. ມັນກໍເລີຍປະໝາດມົວເມົາ. ເມື່ອປະໝາດມົວເມົາ ອະວິດຊາມັນກໍຄອບງຳ, ຕັນຫາມັນກໍລາກໄປ. ສຸດທ້າຍກໍຕ້ອງໝົກໝຸ່ນຢູ່ກັບມັນນີ້. ຕາຍກໍເຂົ້າເຖິງອະບາຍໄປ. ແຕ່ຖ້າຫາກພວກເຮົາໄດ້ມາພິຈາລະນາຢູ່ວ່າ ຄວາມຕາຍຈະມີເດີ, ຊີວິດອິນຊີຈະຂາດແລ້ວຕອນນີ້, ມັນຈະຕາຍແລ້ວນີ້ນະ, ເຮັດອີ່ຫຍັງດີຕອນນີ້ນີ້ນະ? ຈະໄປເຮັດອີ່ຫຍັງລະ ໃນເມື່ອມັນຈະຕາຍຕອນນີ້ຢູ່ແລ້ວນີ້? ຄັນເຮົາໄດ້ພິຈາລະນາແບບນີ້ນີ້ນະ, ມັນຈະບໍ່ມົວເມົາເນາະ, ມັນຈະບໍ່ເມົາ, ມັນຈະບໍ່ນຶກເຖິງຢ່າງອື່ນລະ, ມັນຈະຕ້ອງເຮັດສິ່ງທີ່ເປັນປະໂຫຍດຕົນກ່ອນແຫຼະຊີ້ນະ. ສັງເກດເບິ່ງເຮົານັ່ງສະມາທິ ມື້ນີ້ຊິເອົາຄັກໆ ເພິ່ນວ່າ, ນັ່ງໄປບໍ່ພໍ 15 ນາທີ, ໂອ້ຍ ມື້ອື່ນກໍໄດ້ນາ ພຸ້ນນະ, ມື້ອື່ນກໍໄດ້. ໂອ້ຍ ມື້ນີ້ເຂົາຄືສຽງດັງແທ້, ບໍ່ໄດ້ບໍ? ມື້ອື່ນເບິ່ງເດີ ຊິໄປວັດກ່ອນ, ຊິໄປຢູ່ບ່ອນງຽບໆ ພຸ້ນນະ, ເພິ່ນເວົ້າວ່າ. ຄືເກົ່າ ໃນທຳມະຊາດຄົນຜູ້ເກົ່ານີ້ ບໍ່ມີອະທິຖານະທຳອີ່ຫຍັງເລີຍນີ້ເນາະ. ອັນຊັ້ນຕ້ອງຕັ້ງເລີຍ, ຕ້ອງອະທິຖານເລີຍ, ຕັ້ງໂມງປຸກໄວ້ໂລດ. ຕາບໃດກໍຕາມ ຖ້າໂມງປຸກຍັງບໍ່ດັງ, ຂ້ອຍຈະບໍ່ທຳລາຍອາສະນະນີ້, ຂ້ອຍຈະບໍ່ລຸກຈາກອາສະນະນີ້ ດ້ວຍສັດຈະວາຈານີ້, ຂໍຄວາມສະຫວັດດີຈົ່ງມີ ວ່າຊີ້. ເອົາເລີຍບາດນີ້. ກໍບໍ່ຕ້ອງເອົາຮອດຊົ່ວໂມງໜຶ່ງເທື່ອດອກ, ເອົາຈັກ 3 ນາທີກ່ອນເບື້ອງຕົ້ນນີ້ເນາະ, ເອົາຈັກ 3 ນາທີກ່ອນ, ໃຫ້ມັນໄດ້ 3 ນາທີຜ່ານກ່ອນ, ເອົາກໍເພີ່ມ 5 ນາທີ 10 ນາທີ 15 ນາທີ ເຄິ່ງຊົ່ວໂມງ 45 ນາທີ ຊົ່ວໂມງໜຶ່ງໄປເລື້ອຍໆ ບາດນີ້ເນາະ, ມັນກໍໄດ້. ເອົາແລ້ວ ມັນສະຫງົບຫຼືບໍ່ສະຫງົບແຫຼະ, ແຕ່ກະເວລາໃຫ້ມັນໄດ້ກ່ອນ. ຫຼັງຈາກເຮົານັ່ງຫງາຍຂຶ້ນມາແລ້ວ, ດຳຊົ່ວໂມງນີ້ຂ້ອຍສະບາຍ, ຂ້ອຍຈະຄ່ອຍມາເພີ່ມສະຕິບາດນີ້. ຄັນສະຕິສຳປະຊັນຍະມັນເກີດຂຶ້ນເລື້ອຍໆ ເລື້ອຍໆ ສະມາທິມັນກໍມາ ເມື່ອສະມາທິມາ ດົນມັນກໍຄືບຶດດຽວ ແມ່ນບໍ່? ອັນນີ້ລະຂອງແລ້ວຂອງອີກ ປານໃດຊິເລີກ ປານໃດຊິເຊົາ ຄັນນັ່ງສະມາທິນຳໝູ່ກໍໄດ້ ຢາກຮ້າຍ ໂອ້ຍ ອາຈານກໍບໍ່ຮູ້ບໍ່ ມັນໜາວນີ້ນະ ພານັ່ງດົນແທ້ໆ ເພິ່ນວ່າ ຢາກຮ້າຍຜູ້ພານັ່ງສະມາທິບັດນີ້ເບິ່ງແມ ທັງໆທີ່ໝູ່ພາເຮັດຄວາມດີ ມັນຜ່ານໄປ ເຫັນບໍ່ນີ້ນະ? ອາຈານເນາະ ໃຫ້ຄັນເຮົາພິຈາລະນາວ່າ ຂ້ອຍຈະຕາຍແລ້ວ ອັນໃດຈະຕິດໂຕຂ້ອຍໄປໄດ້ແດ່? ນອກຈາກທານ ສີນ ພາວະນາ ຢ່າງອື່ນບໍ່ມີ. ມັນກໍຈະເລັ່ງເຮັດກຸສົນຄຸນງາມຄວາມດີ ມັນຈະບໍ່ໄປອາໄລນຳແນວອື່ນຫັ້ນນະເນາະ. ພະພຸດທະເຈົ້າກໍເລີຍບອກວ່າ ທຳຫ້າປະການນີ້ແຫຼະ ເປັນເຫດຍັງລົງສູ່ຄວາມສິ້ນອາສະວະ. ຫາກພວກເຮົາຈະເລີນກະທຳໃຫ້ຫຼາຍແລ້ວ ຈະເປັນເຫດໃຫ້ຍັງລົງເຖິງຄວາມສິ້ນອາສະວະ ໝາຍເຖິງການບັນລຸມັກຜົນນິບພານນັ້ນເອງ. ເຮົາຮູ້ແລ້ວດຽວນີ້ວ່າບໍ່ມີຢ່າງອື່ນນອກຈາກທຸກ ແລ້ວບໍ່ແມ່ນແຕ່ເທື່ອໜຶ່ງເທື່ອດຽວນີ້ທີ່ເຮົາທຸກ ມັນທຸກຢູ່ຕະຫຼອດ ທຸກຢູ່ທຸກມື້ ທຸກຢູ່ທຸກປີທຸກເດືອນ ແລະເກີດມາທຸກຊາດມັນຈະເປັນແບບນີ້. ພະອະລະຫັນຕະສຳມາສຳພຸດທະເຈົ້າເຫັນເຫດນີ້ແຫຼະ ເພິ່ນເລີຍຢາກອອກຈາກທຸກ ແລ້ວພາໝູ່ອອກ ສະຫຼະຕົນເອງ ຍອມໃຊ້ຕົນເອງນີ້ນະ ເປັນເໝືອນສະພານໃຫ້ໝູ່ຢຽບຂ້າມ. ຕົວເອງຂ້າມແລ້ວບໍ່ພໍເດ້. ອາດຕະມານຶກເຖິງເພິ່ນ ຕອນເພິ່ນເປັນລິງ ບໍ່ຕ້ອງເວົ້າເຖິງຄົນເດ້ ເພິ່ນເປັນສັດເດຍລະສານນະ ມີບໍລິວານ 84,000. ມື້ໜຶ່ງພະລາຊາເນຍ ຢາກກິນໝາກມ່ວງ ເພາະໝາກມ່ວງມັນມີຕົ້ນພິເສດຕົ້ນນີ້ນະ ມັນຢູ່ແມ່ນ້ຳ ຕົ້ນແມ່ນ້ຳຄົງຄາ ເພິ່ນກໍພາພວກບໍລິວານໄປ. ລິງມັນກໍບໍ່ຮູ້ແຫຼະ ບໍ່ໄດ້ສົນແລ້ວ ມັນກໍໄປກິນປົກກະຕິຂອງມັນ. ພະລາຊາເຫັນລິງມາ ໂອ້ ມື້ອື່ນນີ້ຂ້ອຍຊິກິນປີ້ງລິງແກ້ມໝາກມ່ວງ ເພິ່ນວ່າ. ສັ່ງໃຫ້ພວກທະຫານຂຶງທະນູໄວ້ຍາມ ຫ້າມລິງຫຼຸດລອດອອກໄປຈາກຕົ້ນມ່ວງເດັດຂາດເລີຍ. ຄວາມຕາຍຄອບງຳແລ້ວນີ້ນະ ບໍ່ວ່າໃຜເນາະ ມັນກໍຕ້ອງຮ້ອງໂອດຮ້ອງໂອຍແຫຼະ ສະແຫວງຫາທີ່ເພິ່ງແຫຼະ. ເຂົ້າໄປຫາຈ່າຝູງເພິ່ນ ພະໂພທິສັດເປັນຈ່າຝູງ. ທ່ານຜູ້ຈະເລີນ ວ່າຊັ້ນ ຕອນນີ້ພະລາຊາກຳລັງຈະຂ້າພວກເຮົາໝົດແລ້ວ ເຮັດຈັ່ງໃດນີ້ນະ ວ່າຊັ້ນ. ທ່ານທັງຫຼາຍ ຂ້ອຍຢູ່ນີ້ ຂ້ອຍຈະໃຫ້ຊີວິດແກ່ພວກທ່ານ. ເພິ່ນກໍຂຶ້ນໄປປາຍຕົ້ນສູງໆ ແລ່ນແລ້ວກໍໂດດຂ້າມໄປແມ່ນ້ຳຄົງຄາຝັ່ງພຸ້ນ. ໄອ້ການໂດດເພິ່ນເທື່ອໜຶ່ງເປັນ 200 ແມັດພຸ້ນນະ. ເພິ່ນໂດດໄປບາດໜຶ່ງ ຄວາມມີກຳລັງວັງຊາຂອງເພິ່ນ ເປັນສັດພິເສດຫັ້ນນະເນາະ ເພິ່ນນະ. ໄປຮອດຝັ່ງພຸ້ນປຶບ ໄປກັດເອົາພວກຫວາຍມາຕໍ່ກັນ ໃຫ້ຍາວສ່ຳທີ່ຕົວເອງຈະມັດໃສ່ຕົ້ນໄມ້ຟາກພຸ້ນ ແລ້ວໂດດມາຫາຕົ້ນມ່ວງຕົ້ນນີ້ໄດ້. ເພິ່ນກໍໄປກັດເອົາຫວາຍມາລຽບຮ້ອຍ ມັດໃສ່ຝັ່ງພຸ້ນ ແລ້ວກໍໂດດມາ. ແຕ່ຕົວເອງດັນໄປມັດໃສ່ແອວຕົວເອງແລ້ວເນຍ ມັນກໍບໍ່ຮອດແລ້ວບໍ່ເນາະ ໂຕກະເດ ໂດດມາພໍດີຮອດກໍພໍດີຈັບເອົາປາຍໄມ້ໄວ້ໄດ້ ຊິປ່ອຍກໍປ່ອຍບໍ່ໄດ້ ປ່ອຍກໍຫຼຸດບາດນີ້ ບໍລິວານກໍຊິພິນາດ. ຄິດໃນໃຈວ່າ ຂໍຂ້ອຍຈົ່ງພິນາດ ແຕ່ຢ່າໃຫ້ຜູ້ອື່ນພິນາດ. ເອີ້ນໃສ່ບໍລິວານ ພວກທ່ານຈົ່ງຢຽບຂ້ອຍແລ້ວຂ້າມໄປ. ພວກລິງທັງຫຼາຍກໍມາຂໍຂະມາລາໂທດ ຂໍໂທດເດີຂ້ານ້ອຍເດີ ຢຽບຂ້າມມັນນະ ຄ່ອຍໆໄຕ່ແລ້ວກໍຂ້າມໄປ. ພະລາຊາກໍແນມເບິ່ງແຕ່ບໍ່ຍອມເຮັດຫຍັງ ພະລາຊາຢາກເຫັນວ່າມັນເປັນອີ່ຫຍັງກັນ ລິງພວກນີ້ນີ້ນະ ເນາະ. ລິງໂພທິສັດເຮັດແບບນັ້ນ ພະເທວະທັດກໍແມ່ນຈັ່ງຈອງເວນຈອງກຳເພິ່ນອີ່ຫຼີ. ພະເທວະທັດກໍໄດ້ໄປເກີດເປັນລິງ ເປັນລູກນ້ອງເພິ່ນນັ້ນແຫຼະ. ເຫັນແລ້ວຫຼັງສັດຕູຂ້ອຍ ວ່າຊັ້ນເດ ໂດດຂຶ້ນບັກສູງແລ້ວ ແນກລົງມາໃສ່ເລີຍ ຫົວໃຈແຕກ ແລ້ວກໍໜີ ບໍລິວານໜີໝົດ ຕົວເອງກໍບໍ່ປ່ອຍຮອດ ກອດຮັດໄວ້ຫັ້ນແຫຼະ. ພໍແຈ້ງຂຶ້ນເນາະ ພໍໃກ້ຊິແຈ້ງແລ້ວ ຕອນນັ້ນພະລາຊາລຸກມາເບິ່ງ ແຈ້ງຂຶ້ນມາແລ້ວກໍພະລາຊາໃຫ້ໄປອຸ້ມລິງຕົວນັ້ນລົງມາ ເອົາມາແລ້ວກໍເອົາຢາທາໃຫ້ ເອົານ້ຳມັນທານະ ໃຫ້ເຂົາເອົານ້ຳມັນທາ ຢາກຮັກສາໃຫ້ລອດ. ກໍເລີຍຖາມວ່າ ເຈົ້າເປັນອີ່ຫຍັງກັບລິງພວກນັ້ນ? ລິງພວກນັ້ນເປັນຫຍັງກັບເຈົ້າ? ເພິ່ນຖາມວ່ານະ ເຈົ້າຈຶ່ງເຮັດແບບນີ້ ຈຶ່ງສະຫຼະແມ້ກະທັ່ງຊີວິດຂອງຕົວເອງເພື່ອພວກເຂົາ ເປັນຫຍັງກັບເຈົ້າລິງພວກນັ້ນ? ອາດຕະມາມັກຄຳເວົ້າຂະໜາດນີ້ ມັກຄຳເວົ້າຂອງພະໂພທິສັດ. ເພິ່ນບອກວ່າ ລິງເຫຼົ່າໃດສະຖາປະນາຂ້າພະເຈົ້າໃຫ້ເປັນເຈົ້າເປັນໃຫຍ່, ຂ້າພະເຈົ້າໄດ້ອາໄສລິງເຫຼົ່າໃດ ຈຶ່ງໄດ້ເປັນໃຫຍ່ໃນບັນດາລິງເຫຼົ່ານັ້ນ. ຂ້າພະເຈົ້າເລີຍຍອມສະຫຼະຊີວິດເພື່ອພວກເຂົາ. ທຳມະດາວ່າພະລາຊາຜູ້ເປັນໃຫຍ່ ເພິ່ນວ່າ ເມື່ອມານຶກເຖິງວ່າຕົນເອງໄດ້ຄວາມເປັນໃຫຍ່ຈາກຜູ້ໃດ ກໍຄວນເສຍສະຫຼະເພື່ອຊົນທັງຫຼາຍເຫຼົ່ານັ້ນ. ໂອ້ ໂອ້ ຊາບຊຶ້ງຂະໜາດເລີຍພຸ້ນ. ຕາຍເນາະ ທັງໆນີ້ຜູ້ເປັນໃຫຍ່ມັນໜ້າຈະເອົາລັດເອົາປຽບໝູ່ນະນີ້ນະ ແມ່ນບໍ່? ແຕ່ວ່າບໍ່ ເພິ່ນບອກວ່າ ຂ້ອຍເປັນໃຫຍ່ເພາະບຸກຄົນເຫຼົ່າໃດ ຍ້ອນຊົນເຫຼົ່າໃດນີ້ນະ ຂ້ອຍກໍຕ້ອງນຳຄວາມສະຫວັດດີໃຫ້ເຂົາຕິ. ເຂົາສະຖາປະນາຂ້ອຍມາເປັນຫົວໜ້າໝູ່ນີ້ນະ ເປັນລາຊາຂອງພວກວານອນທັງຫຼາຍນີ້ນະ ຂ້ອຍກໍຕ້ອງສະຫຼະເພື່ອເຂົາ ວ່າຊັ້ນ ບໍ່ອາໄລແມ້ກະທັ່ງຊີວິດ. ໂອ້ ເນາະ ຄັນໄດ້ຈັກສາມສີ່ຄົນນີ້ເນາະ ວ່າ ມັນຊິບໍ່ໄປກັນໃຫຍ່ແລ້ວບໍ່ນີ້ນະ. ແຕ່ວ່າຍາກຢູ່ດອກເນາະ ຍາກ ຍາກ. ອັນໃນເຮືອນເຮົາກ່ອນນະ ດຽວນີ້ນະ ເອົາໃນເຮືອນເຮົານີ້ກ່ອນ ອັນນີ້ເນາະ ພໍ່ນອນຕາ. ໂຕໃຜໂຕມັນເດ້ ຊິວ່າຊິໃຫ້ພໍ່ນອນຕາກໍໄດ້. ຍາກຢູ່ດອກເນາະ ຍາກຢູ່. ແຕ່ວ່າເຮົາກໍຕ້ອງເຂົ້າໃຈວ່າພະໂພທິສັດເນາະ ເພິ່ນສະຫຼະທຸກຢ່າງຢູ່ແລ້ວ ເພາະເພິ່ນຕ້ອງການສັບພັນຍຸຕະຍານ ຕ້ອງການສັບພັນຍຸຕະຍານ ກໍເລີຍສາມາດສະຫຼະໄດ້ທຸກຢ່າງ. ສຸດທ້າຍແລ້ວພະລາຊານີ້ເຄົາລົບເພິ່ນເດ້. ພະລາຊານີ້ໃຫ້ເຜົາສົບ ເອົາກະດູກເມືອໄວ້ໜ້າລານຫຼວງ ແລ້ວກະສ້າງເຈດີໃຫ້ພ້ອມ ບູຊາ. ກ່ອນຈະຕາຍແລ້ວກະໃຫ້ໂອວາດເນາະ ລິງໃຫ້ໂອວາດ ຂໍພະອົງຈົ່ງປົກຄອງລາຊະດອນໂດຍທຳເຖີດ ວ່າຊັ້ນ. ຈົ່ງເອົາຂ້າພະເຈົ້ານີ້ເປັນແບບຢ່າງ ເສຍສະຫຼະເພື່ອລາຊະດອນ. ເວົ້າແລ້ວກໍຕາຍ ແລ້ວກໍເຜົາ ເຜົາແລ້ວກໍເອົາກະດູກກັບໄປ ໄປກໍ່ເຈດີໄວ້ ໃຫ້ຄົນມາກາບໄຫວ້ສັກກາລະບູຊາ. ຂະໜາດເປັນລິງຍັງລິງໂຕປະເສີດນະ ຍາດໂຍມ ສອນຄົນໄດ້ເນາະ. ກະຊິເປີດໂອກາດໃຫ້ໄດ້ສົນທະນາກັນ. ຟັງແຕ່ອາດຕະມາເວົ້າກະຊິໜາວລ້າໆນະ. ບາງເທື່ອຄຳຖາມມັນຂຶ້ນໃນໃຈ ມັນຊິໃຈເຕັ້ນໜ້ອຍໜຶ່ງ ຄວາມຮ້ອນມັນຈະອອກມາ ແລ້ວຈະບັນເທົາຄວາມໜາວເນາະ. ກະຈື່ເນາະ ທຳຫ້າຢ່າງເນາະ. ສະຫຼຸບດູ ທຳຫ້າຢ່າງມີຫຍັງແດ່? ພິຈາລະນາເຫັນຄວາມບໍ່ງາມໃນກາຍ, ເຫັນຄວາມເປັນປະຕິກູນໃນອາຫານ, ເຫັນຄວາມບໍ່ທ່ຽງໃນສັງຂານທັງຫຼາຍ, ເຫັນຄວາມບໍ່ໜ້າຍິນດີໃນໂລກທັງປວງ ແລະ ຕັ້ງມໍລະນານຸສະຕິໄວ້ໃນພາຍໃນ. ຫ້າຢ່າງນີ້ຢ່າງໃດຢ່າງໜຶ່ງ ເຮັດໃຫ້ຢ່າງລົງເຖິງຄວາມສິ້ນອາສະວະໄດ້ນະ. ເອົາໄມໄປໃຫ້ເພິ່ນເດ້. ກົ້ມເປັນລະບຽບຂະໜາດເລີຍ ຄູບາອາຈານ. ຜູ້ໃດຊິຖາມອັນໃດກະຖາມໄດ້ເດີ. ມີບໍ່? ມີບໍ່? ທາງຫຼັງມີແນວຖາມບໍ່? ຍົກມືຂຶ້ນເດີ ເພິ່ນຊິເອົາໄມໃຫ້. ຄັນບໍ່ມີ ອາດຕະມາຂໍຖາມແດ່. ເອົາໄມພໍ່ນວນຕາ. ຄືວ່າມັນສະໝອຍ. ໂດຍ ຂໍສະແດງຄວາມເຄົາລົບພະອາຈານຢ່າງຍິ່ງກໍໄດ້. ຖາມນັ້ນເດີ. ພະອາຈານກໍຕ້ອງເຄີຍອ່ານບົດຄຳສອນພຸດທະເຈົ້າບົດໜຶ່ງເນາະ ແຕ່ວ່າຍັງບໍ່ເຂົ້າໃຈ ໃຫ້ພະອາຈານຂະຫຍາຍໃຫ້ເຂົ້າໃຈຕື່ມອີກຫັ້ນນະ. ເນື້ອຄວາມເພິ່ນບອກວ່າ ກຳຊະນິດດຽວກັນ ທີ່ບຸກຄົນສອງຄົນກະທຳແລ້ວສົ່ງຜົນຕ່າງກັນ. ຄືຍົກຕົວຢ່າງວ່າ ຂ້າຄວາຍ ສົມມຸດຕົວຢ່າງເນາະ ຜູ້ໜຶ່ງຂ້າຄວາຍ ຜູ້ທີສອງກະຂ້າຄວາຍຄືກັນ ແຕ່ຜູ້ໜຶ່ງຂ້າແລ້ວໄປຕົກນະລົກໄດ້ ຜູ້ທີສອງຂ້າຄວາຍຄືກັນ ແຕ່ບໍ່ຕົກນະລົກ. ຢູ່ໃນຫັ້ນເພິ່ນບອກວ່າ ຜູ້ທີ່ຂ້າຄວາຍແລ້ວຕົກນະລົກນີ້ ເພາະເຫດວ່າ ຜູ້ກ່ຽວນັ້ນເປັນຄົນມີຄຸນຄວາມດີນ້ອຍວ່າຊັ້ນ ຄົນໃຈຫຍາບ ໃຈແຄບ. ບຸກຄົນທີສອງຂ້າຄວາຍແລ້ວບໍ່ຕົກນະລົກ ເພາະວ່າບຸກຄົນທີສອງນີ້ ເປັນຄົນທີ່ມີຄຸນຄວາມດີຫຼາຍ ເປັນຄົນບໍ່ໃຈແຄບ ແລະ ບຸກຄົນສອງຄົນນີ້ມັນຕ່າງກັນວ່າ ຜູ້ທີ່ຕົກນະລົກນັ້ນ ບໍ່ເຄີຍອົບຮົມກາຍ ບໍ່ອົບຮົມສິນ ຈິດໃຈກໍບໍ່ເຄີຍອົບຮົມ ປັນຍາກໍບໍ່ເຄີຍອົບຮົມ ຈຶ່ງເປັນເຫດໃຫ້ຜູ້ກ່ຽວໄປຕົກນະລົກ ເພາະກຳມັນຂ້າຄວາຍຄືກັນນັ້ນ ຜູ້ທີສອງບໍ່ຕົກ ເພາະວ່າຜູ້ກ່ຽວໄດ້ອົບຮົມກາຍດ້ວຍ ໄດ້ອົບຮົມສິນ ຈິດໃຈໄດ້ອົບຮົມ ປັນຍາໄດ້ອົບຮົມ. ຄຳຖາມຢູ່ບ່ອນວ່າ ຢາກໃຫ້ພະອາຈານອະທິບາຍລະອຽດກ່ຽວກັບອັນການອົບຮົມກາຍ ອົບຮົມສິນ ຈິດໃຈອົບຮົມ ອົບຮົມປັນຍາ ອົບຮົມຈັ່ງໃດພະອາຈານ ລະຫວ່າງອົບຮົມກາຍ ອົບຮົມສິນ ອົບຮົມຈິດໃຈນະອາຈານ ແລ້ວກໍອົບຮົມປັນຍາ. ຢາກໃຫ້ກະຈ່າງແຈ້ງຕື່ມອີກອາຈານ ເພື່ອວ່າຊິບໍ່ໄດ້ຕົກນະລົກອາຈານ. ສາທຸ. ໂອ້ ເນາະ ສົງໄສມາໃນໂລນະກະສູດ ພະອົງຕັດເລື່ອງຂອງເກືອກັບນ້ຳເນາະ ອຸປະມາຄວາມຊົ່ວເໝືອນກັບເກືອ ຄວາມດີເໝືອນກັບນ້ຳ ແມ່ນບໍ່? ເວລານ້ຳນ້ອຍ ເອົາເກືອກຳມືໜຶ່ງໄປລົງໃນນ້ຳຖ້ວຍໜຶ່ງ ນ້ຳມັນກໍເຄັມ ກໍເໝືອນກັນ ເພິ່ນວ່າ ຫາກເຈົ້າບຸນນ້ອຍນີ້ນະ ບາບຫຼາຍ ມັນກໍເຜັດຮ້ອນຫຼາຍ. ແຕ່ບາງຄົນເໝືອນກັບເອົາເກືອກຳມືໜຶ່ງນັ້ນແຫຼະໄປຖິ້ມລົງແມ່ນ້ຳຄົງຄາ ທັງໆທີ່ເກືອສ່ຳເກົ່າ ແຕ່ກັບບໍ່ເຄັມ ເພາະນ້ຳມັນຫຼາຍ. ອັນນີ້ຄືກັນເລີຍ ເພິ່ນກໍບອກ ເຮັດກຳແບບດຽວກັນຢູ່ ແຕ່ບາງຄົນມີບຸນຫຼາຍ ເຮັດບຸນຫຼາຍຢູ່ຫັ້ນນະ ມັນກໍເລີຍບໍ່ໄດ້ສະເຫວີຍທຸກຫຼາຍ. ຄຳວ່າບໍ່ໄດ້ສະເຫວີຍທຸກຫຼາຍກໍມີໄນຍະຂອງມັນສອງລັກສະນະ. ລັກສະນະທີໜຶ່ງກໍຄື ເອົາແບບສູງສຸດໄປເລີຍກໍຄື ຂ້າຜ່ານມາຂ້ານັ້ນແຫຼະ ຫຼືເຮັດກຳຊົ່ວຢ່າງໃດຢ່າງໜຶ່ງ ມາພາຍຫຼັງບັນລຸໂສດາບັນ ເພາະຕົວເອງອົບຮົມສິນ ສະມາທິ ປັນຍາຮຽບຮ້ອຍແລ້ວ. ຄຳວ່າອົບຮົມກາຍ ອົບຮົມສິນ ອົບຮົມຈິດ ອົບຮົມປັນຍາ ກໍເປັນຊື່ຂອງການອົບຮົມໃຈນັ້ນເອງ ກໍຊື່ຂອງການອົບຮົມໃຈນັ້ນແຫຼະເນາະ. ໃຈຖືກອົບຮົມແລ້ວ ກາຍຖືກອົບຮົມບໍ່? ກາຍຖືກອົບຮົມ ວາຈາຖືກອົບຮົມແນ່ນອນ ຄືຈະເລີນຄຸນນະທຳນັ້ນເອງ. ຄັນບັນລຸໂສດາບັນເປັນຕົ້ນແລ້ວນະ ຄົນເຄີຍຂ້າງົວມາຄືກັນ ຄົນໜຶ່ງຈະຕ້ອງຕົກນະລົກ ຜູ້ບໍ່ຄັນບັນລຸທຳເນາະ. ຜູ້ບັນລຸທຳແລ້ວກໍບໍ່ໄປອະບາຍອີກແລ້ວ ແຕ່ຍັງສະເຫວີຍທຸກບໍ່? ສະເຫວີຍ ແຕ່ມັນບໍ່ແຮງເໝືອນນະລົກຫັ້ນນະ. ແຕ່ກຳແບບດຽວກັນບໍ່? ແບບດຽວກັນ ຄືຂ້າສັດເປັນຕົ້ນນັ້ນຄືກັນເນາະ. ອັນນີ້ແບບອຸກິດ ແຕ່ແບບທຳມະດາ ຂ້າສັດມາຄືກັນ ແຕ່ເຈົ້ານີ້ຂ້າສັດແລ້ວບໍ່ພໍ ເຈົ້າໄປເຮັດກຳຊົ່ວຢ່າງອື່ນອີກ ເປັນຄົນຈິດໃຈຊົ່ວຊ້າລາມົກ ບາດໃກ້ຕາຍໃຈເປັນຈັ່ງໃດລະ? ເສົ້າໝອງ. ເມື່ອໃຈເສົ້າໝອງໄປໃສ? ອະບາຍ. ພວກເຮົານີ້ເຄີຍຂ້າມາໝົດຄືກັນເດ້ ແລະຂ້າຫຼາຍແນວ ບາງຄົນຂ້າຮອດຄົນພຸ້ນແຫຼະ ບໍ່ແມ່ນຂ້າແຕ່ ແຕ່ດັນມາ ໂອ້ຍ ຝຶກຮັກສາສິນ ຈະເລີນສະມາທິແດ່ ຈະເລີນປັນຍາແດ່ ອົບຮົມກາຍວາຈາໃຈແດ່ ໃຈດີ ມັນກໍໄປສຸຄະຕິ ແມ່ນບໍ່? ຖາມວ່າໄປສຸຄະຕິແລ້ວມັນຈະຕ້ອງເຜັດຮ້ອນຄືຕອນຢູ່ນະລົກບໍ່? ບໍ່. ແຕ່ກຳແບບດຽວກັນກັບພວກໄປນະລົກບໍ່? ກຳແບບດຽວກັນ ແຕ່ສົ່ງຜົນໃຫ້ຂ້ອຍ ສົ່ງຜົນເທື່ອລະນ້ອຍ ໃຫ້ຂ້ອຍໄດ້ເຫັນຮູບບໍ່ດີ ໄດ້ຟັງສຽງບໍ່ມ່ວນເປັນຕົ້ນນັ້ນເນາະ. ແຕ່ສົ່ງຜົນໃຫ້ເຈົ້າຜູ້ບໍ່ໄດ້ອົບຮົມຫຍັງເລີຍນີ້ ປູນໄໝ້ຢູ່ນະລົກພຸ້ນ ເຜັດຮ້ອນຫຼາຍບາດດຽວ ແບບນີ້ຊື່ໆ. ເພິ່ນເລີຍອຸປະມາເໝືອນກັບນ້ຳກັບເກືອນັ້ນແຫຼະ ແບບນີ້. ພໍເຂົ້າໃຈເນາະ? ມີອັນອື່ນອີກບໍ່? ອານ້ອຍມີຄຳຖາມບໍ່ ອານ້ອຍ? ອັນນີ້ໄດ້ຍົກມືເດີ ຊິເອົາໄມໃຫ້. ມີບໍ່ແມ່ບຸດ? ເພິ່ນແນມຢູ່ ເພິ່ນຊິມີນີ້ ຖາມບໍ່ນໍ ຖາມບໍ່ນໍ? ເອົາໄມໃຫ້ແມ່ມີເດີ. ໂດຍ ອັນ ຂ້ານ້ອຍສະໄໝຍັງນ້ອຍເນາະ ພໍ່ແມ່ມັກ ອັນ ໃຫ້ເຮັດກິນລົງວັດນີ້ແຫຼະ ແລ້ວບັດນີ້ລະມັກເຮັດຫຼາຍ ແລ້ວເພິ່ນຈະແບ່ງໄວ້ໃຫ້ພະກ່ອນ ໝໍ້ໃຫຍ່. ບັດນີ້ລະມີພີ່ນ້ອງມາລາງເທື່ອເນາະ ຫຼືມີຄົນມາ ກໍຊິເອົາຫຍັງໃຫ້ເຂົາກິນບັດນີ້ ຂອງມັນກໍໄວ້ໃຫ້ພະມື້ນີ້ ພໍ່ລາວເລີຍມີອຸບາຍແບບນີ້ ຂ້ານ້ອຍກໍເຮັດມາເລີຍດອກແບບນີ້ ເພິ່ນວ່າປ່ຽນໝໍ້ ເອົາໝໍ້ໃໝ່ມາ ຕັກອອກ ຕັກອອກແລ້ວ ເຫຼືອກົ້ນໝໍ້ແລ້ວ ເອົາໄວ້ໃຫ້ຍາດກິນ ຜູ້ເຂົາມານຳຫຼັງຫັ້ນນະ ເພິ່ນວ່າໂຕນັ້ນ ເພິ່ນເຮັດແບບນັ້ນ ແລ້ວຂ້ານ້ອຍກໍເຮັດ ລາງເທື່ອມັນມີຜູ້ຫິວຢູ່ຫັ້ນນະ ເພາະວ່າລາງເທື່ອໜຶ້ງເຂົ້າມາກໍຮອດບັກໃຫຍ່ເລີຍ ໜຶ້ງໃສ່ແອບ ໝູ່ພັດຫິວ ລາງເທື່ອກໍລູກຫຼານ ຫຼືພີ່ນ້ອງຫິວ ຂ້ານ້ອຍເລີຍມາປ່ຽນແອບ ອັນນີ້ ແອບເຂົ້າ ເຮັດຄົນແບບພໍ່ແມ່ເຮັດມາແຕ່ໃດ ແລ້ວກໍຍັງເຮັດຢູ່ໃດ໋ ລາງເທື່ອມັນມີຜູ້ຫິວເດ້ ຄືງານບຸນບາງ ງານຂ້ານ້ອຍບາງແລ້ວ ມັນກໍມີຍາດມາກໍຫິວ ໂອ້ ເຮົາກໍຕັກໄວ້ບັກຫຼາຍໆແລ້ວນະ ເດັກນ້ອຍວ່າເຮັດແນວໃດ ກໍເລີຍວ່າປ່ຽນໝໍ້ ຕັກອອກຈາກໝໍ້ ໝໍ້ທີ່ເຮົາຈົ່ງ ປ່ຽນໝໍ້ ມັນເຫຼືອໃນກົ້ນໝໍ້ ເຮົາກໍຈະໃຫ້ເຂົາກິນ ກໍເອົາໄປໄວ້ໃຫ້ພະມື້ອື່ນ ໄປເຮັດແນວນັ້ນນະ ຂ້ານ້ອຍວ່າ ປັນຍາພໍ່ຂ້ານ້ອຍນີ້ກໍພໍໃຊ້ໄດ້ຢູ່ບໍ່ຂ້ານ້ອຍ ເຮັດມາຫຼາຍປີແລ້ວ 20 30 ປີແລ້ວ ເພາະມັນ ເຂົາຫິວ ເຂົາຫິວອີ່ຫຼີເດ້ ບັດນີ້ເຮົາຊິເຮັດແນວໃດບັດນີ້ ພໍໃຊ້ໄດ້ຢູ່ບໍ່ບັດນີ້ນະ? ກໍມັນຢູ່ທີ່ເຈດຕະນາແລກເດ້ ເຈດຕະນາແລກວ່າເຮົາຢາກຈະຖວາຍເພິ່ນເລີຍບໍ່? ຄັນວ່າ ໂອ້ ຂ້ອຍຈະຖວາຍເພິ່ນທັງໝົດນີ້ແຫຼະ ອັນນີ້ກໍຄວນຖວາຍທັງໝົດເນາະ ພວກເຮົາເຄີຍຕັກບາດບໍ່? ກໍຄືວ່າຊິເອົາໄປຖວາຍພະ ສາທຸ ຍົກໃສ່ຫົວ ຈຶ່ງຢູ່ບັກດົນໆ ອະທິຖານ ໃສ່ສອງຄຳ ທີ່ເຫຼືອເອົາເມືອບ້ານ ມີບໍ່ແບບນີ້? ກໍເບິ່ງທີ່ເຈດຕະນາວ່າເຮົາໃຫ້ໝົດບໍ່? ຄັນເຮົາໃຫ້ໝົດ ກໍເປັນຂອງເພິ່ນໝົດ ຄັນເຮົາບໍ່ໄດ້ໃຫ້ໝົດ ມັນກໍຍັງບໍ່ເປັນຂອງເພິ່ນທັງໝົດ. ສ່ວນຫຼາຍກໍບໍ່ຄິດໃຫ້ເບິດດອກ ເພາະວ່າລາງເທື່ອອຸ່ນຍາມເຊົ້າເນາະ ມັນກໍຕ້ອງຈົ່ງຢູ່ແລ້ວ ບໍ່ໃຫ້ເບິດ. ຄັນເຮົາຄິດແນວນັ້ນ ມັນກໍບໍ່ເປັນຫຍັງຊັ້ນນະ. ໂດຍ ແຕ່ວ່າເຄີຍມີເລື່ອງໜຶ່ງ ມີຊາວບ້ານພາກັນຕຽມອາຫານຈະໄປຖວາຍພະ ກໍເປັນປົກກະຕິຂອງຄົນອິນເດຍ ຂອງຄົນສະໄໝກ່ອນ ເຂົາກໍຕ້ອງຍົກຂຶ້ນໃສ່ຫົວຫັ້ນນະ ເຫັນບໍ່? ເອົາພະທາດຫຍັງຍົກຂຶ້ນໃສ່ຫົວ ແລ້ວກໍຍ່າງໄປ. ຄົນອິນເດຍ ຄົນພະມ້າ ເຂົາຈະເປັນແບບນັ້ນ ເຂົາເທີນໃສ່ຫົວໄປຫັ້ນນະ. ເຂົາເອົາອາຫານໄປ ໃຈເຂົາຄິດວ່າຈະເອົາອາຫານເຫຼົ່ານີ້ໄປຖວາຍແກ່ພະສົງ ເຂົາຄິດຫັ້ນນະ. ໄອ້ກາມັນໄປເຫັນບໍ່ນີ້ ຕົວການັ້ນນະ ມັນກໍບໍ່ໄດ້ສົນແລ້ວ ມັນກໍໄປລັກ. ອັນນີ້ໃຈເພິ່ນລັກຫັ້ນນະ ອັນຕົວການີ້ມັນກໍບິນລົງໄປລັກຂອງເຂົາມາກິນ ຄາບເອົາມາເທື່ອລະຄຳສອງຄຳມາ. ອາຫານນັ້ນຍັງບໍ່ໄດ້ຖວາຍສົງເລີຍ ແຕ່ໃຈເຂົານ້ອມໄປເພື່ອສົງຊື່ໆ. ແລະກໍຍັງບໍ່ໄດ້ເປັນຂອງທີ່ພະສົງສະຫຼະພ້ອມນີ້ນະ. ກາມັນມີຈິດຄິດຈະຂະໂມຍນີ້ຕິ ມັນໄປລັກກິນ ຕາຍແລ້ວຕົກນະລົກ ມາເກີດເປັນເປດອີກຕ່າງຫາກແມ. ໂອ້ ບໍ່ງ່າຍເດ້ ອາດຕະມາວ່ານີ້ ຄັນໃຈບໍ່ດີນະ. ອັນນີ້ໃຈເຮົາອາດຈະບໍ່ໄດ້ເປັນແບບນັ້ນແມ່ນບໍ່? ແລ້ວກໍເຈດຕະນາເບື້ອງຕົ້ນເຮົາບໍ່ໄດ້ໃຫ້ໝົດດອກ ແຕ່ວ່າເຮົາເຮັດໃສ່ໝໍ້ດຽວກັນຊີ້ນະ. ແມ້ແຕ່ເຮົາຕັ້ງໃຈວ່າ ຈະເອົາແກງນີ້ໄປຖວາຍຍາຄູ ແຕ່ເຮົາກໍບໍ່ໄດ້ຄິດວ່າຈະເອົາໄປເບິດດອກ ສົມມຸດເນາະ ອັນນັ້ນກໍຍັງບໍ່ຄັນມີໂທດຂະໜາດນັ້ນຫັ້ນນະ. ແຕ່ອັນນີ້ເຂົານ້ອມໄປເບິດແລ້ວ ເຂົານ້ອມໄປເບິດແລ້ວເດ້ ນ້ອມໄປແລ້ວ ແຕ່ວ່າບໍ່ຄັນມີການຖວາຍຊື່ໆ ມີແຕ່ ຂ້ອຍຈະເອົາອາຫານທັງໝົດນີ້ໄປຖວາຍ ກໍເລີຍເທີນໃສ່ຫົວໄປ. ກາມັນລະຄິດຈະຂະໂມຍ ການີ້ມັນເປັນແບບນັ້ນຢູ່ແລ້ວແມ່ນບໍ່? ບໍ່ເຫັນຄົນມັນລະຂະໂມຍໂລດ ການີ້ເນາະ. ຄັນພະອົງໃດເປັນແບບກາ ເພິ່ນເອີ້ນວ່າກ້າເໝືອນດັ່ງກາ. ເປັນຈັ່ງໃດກ້າເໝືອນດັ່ງກາ? ກ້າໃນການເຮັດຄວາມຊົ່ວ ພະນີ້ນະ. ບາງເທື່ອຂອງທີ່ເຂົາຈັດໄວ້ ບໍ່ໄດ້ຈັດໄວ້ເພື່ອເຮົາຈັກໜ້ອຍ ກໍເຂົ້າໄປຫາເຂົາ ໄປເວົ້າໄປເຮັດໂດຍປະການທີ່ຈະໃຫ້ເຂົາຖວາຍຕົວເອງ. ອັນນີ້ເອີ້ນວ່າກ້າເໝືອນກາ ກ້າເໝືອນກາ ຢາກຈະຂະໂມຍຂອງພະອົງອື່ນ ປະມານນັ້ນແຫຼະ ແຕ່ວ່າໂດຍອ້ອມ ກະໜ້າຈະພໍຄິດໄດ້ຕົວນັ້ນນະ. ແຕ່ຖ້າຫາກວ່າໃຈເຮົານ້ອມໄປວ່າໃຫ້ເພິ່ນໝົດແລ້ວ ອັນນີ້ກໍບໍ່ຄວນແລ້ວ. ຄັນເຮົາບໍ່ທັນໄດ້ນ້ອມໃຫ້ໝົດກະຍັງບໍ່ເປັນຫຍັງ ແມ້ແຕ່ຈະປ່ຽນໝໍ້ຫຼືບໍ່ປ່ຽນໝໍ້ກໍບໍ່ເປັນຫຍັງ. ອັນຕົວແບ່ງຫັ້ນບໍ່ມີໂທດນະ ບໍ່ມີໂທດ. ນະມັດສະການພະອາຈານ. ຂ້ານ້ອຍຂໍໂອກາດຖາມວ່າ ຂ້ານ້ອຍນະນ້ອມແລ້ວ ແຕ່ແມ່ຄົວເຂົາລັກກິນ ແລ້ວຊິເຮັດຫຍັງໃຫ້ເຂົາບໍ່ໄດ້ກິນ? ໂອ້ ຄັກບໍ່ບາດນີ້. ຂ້ານ້ອຍນ້ອມໄປເພື່ອສົງໝົດແລ້ວ ແມ່ຄົວໄປລັກກິນບາດນີ້ ເຮັດໃດລະແມ່ເພັງບາດນີ້? ໂອ້ ຄັກບໍ່ບາດນີ້? ໃນສະໄໝພຸດທະການ ພະເຈົ້າພິມພິສານນີ້ນະເນາະ ລາວກໍນິມົນພະພຸດທະເຈົ້າເຂົ້າໄປສູ່ພະລາຊະວັງ. ແລກໆທີ່ລາວໄປຟັງທຳແລ້ວບັນລຸໂສດາບັນນະ ມັນກໍມີສັດທາແມ່ນບໍ່ລະ? ມີສັດທາກໍນິມົນພະພຸດທະເຈົ້າໃຫ້ໄປສັນອາຫານ. ພໍໄປສັນອາຫານແລ້ວເພິ່ນກໍຄິດແຕ່ວ່າ ພະພຸດທະເຈົ້າຊິຢູ່ບ່ອນໃດດີ? ພະພຸດທະເຈົ້າຊິຢູ່ບ່ອນໃດດີ? ລືມອຸທິດສ່ວນກຸສົນໃຫ້ຍາດພີ່ນ້ອງ. ຕົວເອງເຮັດບຸນໃຫຍ່ຫັ້ນນະ ມີພະພຸດທະເຈົ້າເປັນປະມຸກ ພະສົງເປັນພັນຊີ້ນະ ແຕ່ລືມອຸທິດສ່ວນກຸສົນ. ຄິດແຕ່ຢາກຫາທີ່ຢູ່ໃຫ້ພະພຸດທະເຈົ້າ. ເປັນບໍ່ບາງເທື່ອເຮົາອະ ລືມເລື່ອງອື່ນເລີຍ. ໂອ້ຍ ເພິ່ນຊິນອນບ່ອນໃດເນາະ ເພິ່ນຊິຢູ່ຈັ່ງໃດ ເຮົາມາຄິດແບບນີ້ແມ່ນບໍ່? ຕົກກາງຄືນມາ ສຽງອັນແປກປະຫຼາດມາແລ້ວບາດນີ້ ຈັກສຽງອີ່ຫຍັງລະ ຕໍ່ສຽງອີ່ຫຍັງມາ. ລາວກໍຟ້າວໄປຫາພະພຸດທະເຈົ້າມື້ໃໝ່ມາ. ພະເຈົ້າກໍບອກວ່າ ເຜດຍາດຂອງພະອົງຫັ້ນນະ ນັບຍ້ອນເຂົ້າໄປ 90 ກວ່າກັບກ່ອນພຸ້ນ ເຄີຍເອົາຂອງສົງໄປກິນ ເຄີຍເອົາຂອງສົງໄປກິນ. ແຕ່ວ່າໃນສະໄໝນັ້ນຫັ້ນນະ ບາງຄົນກະກິນດ້ວຍຄວາມໂລບ. ລະວັງເດ້ ອັນໄປວັດລະ ອັນນີ້ລູກເຮົາມັກ ອັນນີ້ຫຼານເຮົາມັກ ລະວັງ. ແຕ່ບາງພວກນີ້ໃຈຮ້າຍ ໃຊ້ວຽກເຂົາເນາະ ເພາະວ່າລູກຂອງກະສັດອະ ພະລາຊະໂອລົດຂອງພະລາຊາ ສາມພະອົງລະຢາກໄປອຸປະຖາກພຸດທະເຈົ້າ ແຕ່ຕົວເອງນີ້ບໍ່ຢາກເຮັດຫຍັງ ຢາກຈະຮັກສາສິນ 10. ພວກເພິ່ນກໍເລີຍສັ່ງໄວ້ເລີຍ ຊັບສົມບັດທີ່ພວກເຈົ້າເກັບຊ່ວຍໄດ້ທັງໝົດນີ້ ໃຫ້ອຸປະຖາກພະສົງ ພ້ອມກັບພະພຸດທະເຈົ້າ ແລະ ພວກຂ້ອຍພ້ອມ ຕະຫຼອດ 3 ເດືອນ. ທັງໝົດເຂົານ້ອມໄປເພື່ອສົງແລ້ວ ບາດນີ້ເຂົາກໍໄປຫາອາຫານມາ ໄອ້ພວກໄປຈອບກິນກໍກິນ. ນີ້ແບບແມ່ບຸດວ່ານີ້ແຫຼະ ເຂົາເຈົ້ານ້ອມໄປແລ້ວ. ບາງຄົນນີ້ທຳຮ້າຍພ້ອມ ໃສ່ເຂົາ ເຂົາກໍເອົາໄປຖິ້ມ ເອົາໄປເຮັດຫຍັງຕ່າງໆ ເຮັດຂອງສົງເສຍຫາຍນະ. ສຸດທ້າຍຕາຍແລ້ວລະຕົກນະລົກ. ຕົກນະລົກແລ້ວບໍ່ພໍ ບາດນີ້ພົ້ນຈາກນະລົກແລ້ວກໍມາເປັນເຜດ 92 ກັບ. ໂອ້ ມັນບໍ່ແມ່ນງ່າຍເດ້ ບໍ່ແມ່ນເລື່ອງງ່າຍເນາະ ບໍ່ແມ່ນເລື່ອງງ່າຍ. ສະນັ້ນ ຕ້ອງໄດ້ລະວັງເຕີບຢູ່ເດ້ອັນນີ້. ຄັນວ່າເຂົານ້ອມໄປເພື່ອສົງແລ້ວ ທຸກຄົນທຸກມື້ນີ້ເຂົາກໍບໍ່ສົນດອກ ໂດຍສະເພາະອັນມັກກະທາຍົກວັດນີ້ ເຂົາບໍ່ສົນ ອັນໃດເປັນສົງເປັນເສິງອີ່ຫຍັງ ກໍຕຽມເປັນເຜດນັ້ນແຫຼະ ນັ້ນນະ ຕຽມເປັນເຜດ. ບໍ່ແມ່ນແຕ່ໂຍມເດ້ ພະຄືກັນເດ້. ກໍຄືພວກອາດຕະມານີ້ນະ ເ ຂໍຖວາຍສັງຄັດສະເທມະ ແຕ່ວ່າແມ່ນແຕ່ຂອງຕົວເອງ ເອົາໄປໃຫ້ຄອບຄົວຕົວເອງເສີຍຢູ່ຫັ້ນນະ ດຽວກໍເອົາໄປໃຫ້ລູກ ດຽວກໍໄປໃຫ້ເມຍຢູ່ຈັ່ງຊີ້ນະເນາະ. ດຽວກໍໃຫ້ລູກໃຫ້ຫຼານຢູ່ ໂອ້ຍ ອັນຕະລາຍເດ້ເພິ່ນນີ້ນະ ຍັກຍອກຂອງສົງແລ້ວເພິ່ນນີ້. ເອົ້າ ບໍ່ ພວກນີ້ຕ້ອງໃຊ້ຄືນ. ອາດຕະມາເຄີຍເລົ່າໃຫ້ຟັງ ອາດຕະມາຕອນບວດໃໝ່ໆ ຄົນບໍ່ມັກຮົກປານໃດ ອາດຕະມານະ ເຫັນຮົກໆແລ້ວແມ່ນຢາກຈະຈັດການໂລດຊີ້ນະ. ຍາທ່ານ ພະຍາທ່ານດັງໜ້ອຍໜຶ່ງ ໄປບຸນບ້ານໃດເຂົາກໍໃຫ້ກອງມາ ໄປບຸນບ້ານໃດເຂົາໃຫ້ກອງມາ ກອງເຕັມສາລາເນາະ. ອາດຕະມາກໍໂຍນຖິ້ມແລ້ວ ອາດຕະມາ ອັນໃດເປັນຕາໃຊ້ໄດ້ກໍແມ່ອອກເອົາໄປ ພວກມາວັດຫັ້ນນະເນາະ ເອົາໄປໃຊ້ ແມ່ອອກເອົາໄປໃຊ້ ຈັກຄຸຖັງຫຍັງລະເນາະ ຈັກເສື່ອຈັກສາດແລ້ວ ໃຫ້ເຂົາໄປ. ອັນໃດຂາດໆໜ້ອຍໜຶ່ງກໍໂຍນຖິ້ມລົງນ້ຳແກ່ງພຸ້ນລະ. ບາດໄປຮຽນວິໄນມາ ໂອ້ຍ ຕາຍແບບນີ້ ເອົາຂອງສົງໄປຖິ້ມ ເປັນອີ່ຫຼີເດ້. ອາດຕະມາບິນທະບາດໃຊ້ໜີ້ 3-4 ປີພຸ້ນນະ ແມ່ນຕົວເອງບໍ່ໄດ້ຮັບເງິນເນາະ ບໍ່ມີເງິນແມ່ນບໍ່ລະ ຈະເອົາຫຍັງໄປໃຊ້ໜີ້ສົງອະ ບິນທະບາດຫັ້ນແຫຼະ ໄດ້ນ້ຳຂວດໜຶ່ງ ໄດ້ອາຫານນັ້ນຖົງໜຶ່ງ ກະຄິດລາຄາເອົາ 5 ບາດ 10 ບາດ ບໍ່ 1000 ກີບ 2000 ກີບ ກະຄິດເອົານະ ໃຊ້ໜີ້ສົງ 3-4 ປີເຮັດແບບນັ້ນ ບໍ່ຮູ້ວ່າກຸດຫຼືບໍ່ກຸດບໍ່ ປານນີ້ເປັນໜີ້ສົງ ເອົາຂອງສົງໄປຖິ້ມຫັ້ນນະເນາະ. ອັນນີ້ຕ້ອງໄດ້ລະວັງ. ບັດນີ້ຂອງສົງມັນແບບຮົກຕະຫຼອດຢູ່ໃນວັດນີ້ ເຮັດແນວໃດບັດນີ້? ກໍຕ້ອງໃຫ້ຕົກລົງກັບສົງ ຕ້ອງສົງຕົກລົງກັນ. ຄັນມີການແບ່ງກັນແລ້ວກໍບໍ່ເສຍຫາຍ. ຄືຢູ່ນານຂາມນີ້ ອີ່ຫຍັງທີ່ເປັນຂອງສົງກໍຕ້ອງຈັດໄວ້ຂອງສົງ ຕ້ອງມີເຈົ້າໜ້າທີ່ຕ່າງຫາກ. ຄັນສົມມຸດວ່າແມ່ມີຖວາຍສັງຄັດສະເທມະ ເຈົ້າໜ້າທີ່ກໍຕ້ອງບອກກັນວ່ານີ້ເປັນຂອງສົງ. ສົມມຸດແມ່ແຕມາຖວາຍ ບໍ່ໄດ້ເວົ້າຫຍັງ ອັນນີ້ເປັນຂອງກາງ ຂອງກາງກໍຕ່າງຫາກເດ້ ບໍ່ຕ້ອງແຈກຊີ້ນະ ຜູ້ໃດເອົາໄປໃຊ້ກໍໄດ້. ຄັນຂອງສົງແລ້ວມັນບໍ່ໄດ້ ມັນຕ້ອງໃຊ້ຕາມລຳດັບພັນສາ ຈະເອົາໄປໃຊ້ສ່ວນຕົວບໍ່ໄດ້ຊີ້ນະ. ເປັນແບບນີ້ເນາະ. ກໍໄດ້ເຫັນບາງວັດ ອັນກອງບຸນນະ ພະອາຈານ. ເຈີນພອນ. ກອງບຸນມັນເປັນຕຽງ ເປັນແມ່ງຫັ້ນເດ້. ແລ້ວສ່ວນຫຼາຍມັນຮັບມາເລື້ອຍໆ ເລື້ອຍໆເດ້ ພະອາຈານ ມັນເຕັມ ບໍ່ມີບ່ອນໄວ້ໃນວັດ. ກໍນັ້ນແຫຼະ ກໍໄປຈູດຖິ້ມ. ຄັນວ່າມັນເສຍຫາຍແທ້ໆຫັ້ນນະ ມັນເສຍຫາຍແທ້ໆ ມັນໃຊ້ບໍ່ໄດ້ແທ້ໆ ບໍ່ເກີດປະໂຫຍດແກ່ສົງ ແລ້ວກໍແຈ້ງສົງ ແລ້ວກໍສາມາດທຳຄວາມສະອາດໄດ້ຊີ້ນະ. ແຕ່ບາງເທື່ອມັນຍັງໃຊ້ໄດ້ ແຕ່ເອົາໄປເອົາໃຫ້ຄົນອື່ນເສີຍຊີ້ນະ. ອັນນີ້ມັນສຳຄັນ ທີ່ອາຈານເວົ້າກັນນີ້ແຫຼະ ໄອ້ກອງພວກຕຽງພວກຕັ່ງນີ້ ມັນໂຍນຖິ້ມ ໂຍນຖິ້ມຫັ້ນແຫຼະ. ເນີ້ຍມັນເກົ່າຫັ້ນເນາະ ບາງທີກໍໄດ້ ແລ້ວເຮົາກໍມັກສະອາດໂພດແລ້ວ ບາງເທື່ອກໍໄດ້ ມັນກໍເປັນແນວນັ້ນ. ຕ້ອງໄດ້ລະວັງໜ້ອຍໜຶ່ງອັນນີ້. ອັນຍາຄູນີ້ຕິ ບາງເທື່ອຍາຄູບໍ່ຄ່ອຍໄດ້ເຂົ້າໃຈວິໄນຫັ້ນນະ ກໍເຮັດຕາມໃຈ ຍາດໂຍມເອົາມາຖວາຍກໍເອົາໄປເຮັດບຸນຕໍ່ຫັ້ນແຫຼະ. ແລ້ວເພິ່ນໃຈດີເດ້ຊັ້ນເນາະ ກໍໄປມອບໃຫ້ໂຮງໝໍ ມອບໃຫ້ໂຮງຮຽນບໍ ມອບໃຫ້ນີ້ ມອບໃຫ້ນັ້ນໄປ ບາດນີ້ກັບຍາຄູຫັ້ນແຫຼະເປັນໂທດອະ. ບາງເທື່ອເປັນຕື້ ບາງເທື່ອນະ ອັນເຄື່ອງເອົາໄປຫັ້ນນະ ແຕ່ຂອງຖວາຍສົງ. ເຄີຍມີພໍ່ອອກຜູ້ໜຶ່ງໄປຂໍໄມ້ໄຜ່ນຳອາດຕະມາ ອາດຕະມາກໍໄປຢູ່ວັດໃໝ່ໆ ໄປຂໍໄມ້ໄຜ່ ກໍບອກວ່າ ພໍ່ຕູ້ ພໍ່ຕູ້ລອງໄປຖາມແມ່ຈົວພຸ້ນເດີ ຄັນຈົວໃຫ້ກໍເອົາໂລດ. ອາດຕະມາກໍບໍ່ກ້າໃຫ້ນະ ມັນເປັນເນາະ ແລ້ວກໍເອົາຂອງໃຫ້ໂຍມທີ່ບໍ່ແມ່ນໂຍມອຸປະຖາກ ທີ່ບໍ່ແມ່ນໄວຍາວັດຈະກອນ ທີ່ບໍ່ແມ່ນຍາດພີ່ນ້ອງ ມັນເປັນອາບັດພະນີ້ນະ. ກໍເລີຍວ່າຕ້ອງເປື້ອງຕົວເອງຫັ້ນນະວ່າ ລອງໄປຖາມຈົວເບິ່ງເດີ ຈົວເຂົາໃຫ້ກໍເອົາ. ຈັ່ງແມ່ນຂີ້ຖີ່ ພະວັດອັນນີ້ນະ ຫຼາຍບໍ່ຫຼາຍກໍບໍ່ໃຫ້ ເພິ່ນວ່າ. ບໍ່ແມ່ນຫຼາຍບໍ່ຫຼາຍກໍບໍ່ໃຫ້ ມັນບໍ່ແມ່ນຖານະທີ່ເຮົາຈະໃຫ້ໄດ້. ຄັນແມ່ນພີ່ນ້ອງສາຍໂລຫິດໃຫ້ໄດ້ ແມ່ນບໍ່? ພໍ່ແມ່ໃຫ້ໄດ້ ໄວຍາວັດຈະກອນສ່ວນໂຕໃຫ້ໄດ້ ບັນດຸປະລາດຄືຜູ້ຊິບວດແບບນີ້ໃຫ້ໄດ້ຊີ້ນະ. ອັນນີ້ເຮົາກໍບໍ່ໄດ້ແມ່ນພີ່ນ້ອງປ້ອງປາຍອີ່ຫຍັງຊີ້ນະ ກໍຕ້ອງໄດ້ເປື້ອງຕົວເອງວ່າ ໄປຖາມຈົວເບິ່ງເດີ. ແລ້ວຖ້າຫາກເກີດມັນເປັນຂອງສົງນີ້ ຈັ່ງໃດກໍໃຫ້ບໍ່ໄດ້ ໃຫ້ພໍ່ແມ່ກໍບໍ່ໄດ້ຂອງສົງນີ້ນະ ໃຫ້ພໍ່ແມ່ກໍມີໂທດ. ຕ້ອງລະວັງໜ້ອຍໜຶ່ງຕົວນີ້ເນາະ. ເປັນຫຍັງຄູບາອາຈານ ເຫັນບໍ່? ຄູບາອາຈານເພິ່ນມັກແຈກອາຫານ ປ້ອງກັນຫັ້ນນະ. ເຂົາຖວາຍສັງຄັດສະເທມາກໍແຈກຊະ ປ້ອງກັນໄວ້ ສະບາຍໃຈ. ໄດ້ຈີວອນ ໂອ້ຍ ຕິດພະ ໂອ້ຍ ນີ້ໆ ອັນຮ້ອນກັບອັນເຢັນມາເທລົງໃສ່ແລ້ວເດ້ບັດນີ້. ນ້ຳຮົ່ວ ບໍ່ ຕົວນີ້ ນີ້ໆ ຕົວນີ້ບໍ່ ມັນບໍ່ແມ່ນເຂົາຈົ່ມຂວັນບໍ່? ມັນມີພະຟັງຢູ່ແລ້ວຈົ່ມຂວັນເອົາບໍ່? ເອົາໄມໄດ້ບໍ່? ໂດຍ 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 ຂ້ານ້ອຍຢາກແຈ່ມແຈ້ງໜ້ອຍໜຶ່ງໃນເລື່ອງຂອງເວລາພວກຂ້ານ້ອຍໄປຢ້ຽມໄປຢາມພໍ່ແມ່ຄູບາອາຈານ ຫຼືວ່າໄປປະຕິບັດທຳຫຍັງ ໄປພັກໄປຜ່ອນຢູ່ວັດຢູ່ວາ ໃຊ້ນ້ຳໃຊ້ໄຟໃຊ້ຫຍັງຕ່າງໆນີ້ນະ ໃນເຄື່ອງກໍເປັນຂອງສົງເນາະ ພວກຂ້ານ້ອຍກະໄດ້ຍິນແບບນີ້ ແຕ່ວ່າພວກຂ້ານ້ອຍກໍບໍ່ເຂົ້າໃຈວ່າຊິໄລ່ລຽງເປັນເທົ່າໃດ ແຕ່ວ່າແຕ່ລະເທື່ອທີ່ຈະອອກວັດບໍ ຫຼືວ່າໄປນະ ພະຍາຍາມຖວາຍເງິນ ຖວາຍເງິນຈັ່ງຊີ້ ລະວ່າ ໂອ້ ຂໍໃຊ້ໜີ້ສົງເດີ ຂໍໃຊ້ໜີ້ສົງຂອງວັດຂອງວາ ແນວນີ້ກໍໄດ້ບໍ່ຄະອາຈານ? ນີ້ແມ່ອອກສີໄວ ລາວຮູ້ວ່າມັກເຮັດດີອັນນີ້ ຜູ້ເພິ່ນຂໍໃຊ້ໜີ້ສົງ ໃຊ້ໜີ້ສົງ. ຕ້ອງເຂົ້າໃຈແບບນີ້ກ່ອນວ່າ ບາງທີກະເປັນຂອງສົງກໍມີ ບໍ່ເປັນຂອງສົງກໍມີຊີ້ນະ. ຢ່າງເຊັ່ນຢູ່ນາຂາມນີ້ເນາະ ອັນນີ້ເວົ້າວັດຕົວເອງເດີ ບໍ່ເວົ້າວັດອື່ນນະ. ຍາດໂຍມເຂົາກໍຕັ້ງກຸ່ມກັນເລີຍ ຢາກຊ່ອຍຄ່າໄຟວັດເດີ. ມັນມີແອັບມີຫຍັງບໍ່ຮູ້ນຳເຂົາເຈົ້າເດີ ຕ້ອງຖາມມັນແມ່ອອກໜິງເຂົາເຈົ້າ. ຜູ້ໃດຢາກຈະຈ່າຍຄ່າໄຟ ເຂົາກໍໂອນເຂົ້າຫັ້ນເລີຍ ເຂົາກໍຕັດເອົາຫັ້ນນະ. ຜູ້ທີ່ມີ 1000 ກີບ 2000 5000 10000 100,000 200,000 ເຂົາກໍໂອນເຂົ້າຫັ້ນເລີຍ ແລ້ວເຂົາກໍຕັດເອົາເລີຍຊີ້ນະ. ໄອ້ແບບນີ້ນະ ມັນກໍຍັງບໍ່ຄັນເປັນຂອງສົງ ສົມມຸດຊີ້ນະ ກໍເປັນຂອງທີ່ຍາດໂຍມຊ່ອຍກັນຖວາຍຄວາມສະດວກແກ່ພະເຈົ້າພະສົງເນາະ ແລ້ວກໍທຸກຄົນຊີ້ນະ. ແຕ່ໃນກໍລະນີບາງບ່ອນນີ້ກໍແມ່ນເຂົາເອົາກະປິຍະພັນສົງໄປໃຊ້ເລີຍເນາະ ບາງບ່ອນກໍອາດຈະມີແນວນັ້ນ. ແຕ່ວ່າບາງທີມັນກໍບໍ່ໄດ້ເປັນຂອງສົງຫັ້ນນະ ເຈົ້າອາວາດເພິ່ນກໍຮັບເງິນມາ ເພິ່ນກໍໄປຊື້ເອງຫັ້ນແຫຼະ ໄປຈ່າຍເອງເພິ່ນນັ້ນແຫຼະ ເງິນກໍເປັນເຂົາໃຫ້ເພິ່ນຊີ້ນະ ມັນບໍ່ແມ່ນຂອງສົງກໍມີເນາະ. ແຕ່ຖ້າຫາກວ່າມັນເປັນຂອງສົງເນາະ ມັນເປັນຂອງສົງ ເຮົາໄດ້ບໍລິໂພກໃຊ້ສອຍຂອງສົງ ແລ້ວເຮົາໃຊ້ໜີ້ສົງໂດຍເອົາເປັນເງິນໄປນີ້ໄດ້ບໍ່? ບໍ່ຜິດຫຍັງແມ່ນຕົວເອງ ແຕ່ວ່າມັນຕ້ອງໃຫ້ຖືກລຳດັບຂັ້ນຕອນ. ຖ້າຫາກເປັນເງິນນີ້ກໍຄືຕ້ອງມີໄວຍາວັດຈະກອນ ຈັ່ງຊິຄ່ອຍຖືກຕ້ອງຫັ້ນນະ. ຢ່າງເຊັ່ນ ຄືພວກແມ່ອອນຊີ ແມ່ອອນຊີໄວ ພວກນີ້ເພິ່ນກໍຈະໄປປະວາລະນາຕໍ່ສົງເລີຍ ພວກຂ້ານ້ອຍຂໍໃຊ້ໜີ້ສົງ ຫາກວ່າໄດ້ໃຊ້ສອຍຂອງສົງອັນໃດອັນໜຶ່ງໄປ ດ້ວຍລາຄາປະມານເທົ່ານີ້ ຂ້ານ້ອຍຈະມອບເງິນນີ້ໄວ້ກັບຜູ້ນີ້ ພະສົງຕ້ອງການຫຍັງກໍໃຫ້ບອກຜູ້ນັ້ນ ເພາະເງິນນີ້ມອບເປັນຂອງສົງແລ້ວ ແຕ່ວ່າບໍ່ມີການຮັບຂອງພະ ພະບໍ່ມີການຮັບ ກໍເຊື່ອເພິ່ນໃຊ້. ຫຼືຈະເວົ້າແບບນີ້ວ່າ ຂ້ານ້ອຍຂໍເອົາຂອງທີ່ສົມຄວນມາຖວາຍ ເພື່ອໃຊ້ໜີ້ສົງ ແຕ່ຂ້ານ້ອຍຈະເອົາເງິນວາງໄວ້ກັບຜູ້ນັ້ນ ພະສົງຕ້ອງການສິ່ງທີ່ສົມຄວນອັນໃດທີ່ກ່ຽວກັບສົງໃຫ້ບອກຜູ້ນັ້ນ ແບບນີ້ກໍຖືວ່າໃຊ້ໄດ້. ບາງຄົນບໍ່ມີຫຍັງເລີຍ ໃຊ້ແຮງງານ ລ້າງຫ້ອງນ້ຳ ປັດກວາດ ເຈົ້າຄິດໄລ່ເອົາຫັ້ນນະ. ສົມມຸດວ່າມື້ໜຶ່ງໄດ້ເທົ່າໃດ ອັນເຂົາຈ້າງກັນຫັ້ນນະ ອັນເຮັດຄວາມສະອາດນະ 50,000 ບໍ ເຮົາກໍອາດຈະບໍ່ເອົາຂະໜາດນັ້ນນະ ໄດ້ 10 20 ພັນ ສົມມຸດເນາະ. ຂ້ານ້ອຍຂໍໃຊ້ແຮງຂ້ານ້ອຍນີ້ເດີ ຂ້ານ້ອຍບໍ່ມີເງິນ ບໍ່ມີທອງ ບໍ່ມີເຂົ້າຂອງ ໃຊ້ໜີ້ສົງໄດ້ຄືກັນເນາະ ໃຊ້ແຮງ ໄປຕີເປັນລາຄາຊີ້ນະ. ຄັນມີວັດຖຸເຂົ້າຂອງກໍດີ ກໍມອບໃຫ້ຄູບາອາຈານໄດ້ເລີຍ ຄັນມີວັດຖຸເຂົ້າຂອງ ແຕ່ເປັນເງິນນີ້ຄວນມອບກັບໄວຍາວັດຈະກອນ ແລ້ວກໍບອກໄດ້. ອາຈານ ແຕ່ພວກຂ້ານ້ອຍກໍສ່ວນໃຫຍ່ກໍມອບໃຫ້ໄວຍາວັດຈະກອນນັ້ນແຫຼະ ແຕ່ວ່າບໍ່ໄດ້ບອກສົງ. ບໍ່ບອກສົງ ບໍ່ສົມຄວນ ບໍ່ໄດ້ເລີຍ ຕ້ອງບອກເລີຍ. ຄືເຮົາຈະໄປໃຊ້ໜີ້ເຂົາເຈົ້າ ເຂົາຕິດໜີ້ເຂົາຫັ້ນນະ ແລ້ວເຮົາລະໄປບໍ່ໄດ້ບອກເພິ່ນ ແລ້ວກໍມັນກໍ ຄັນບອກເຂົາເຈົ້າວ່າ ອັນ ໃຊ້ໜີ້ສົງໃຫ້ພວກຂ້ອຍເດີ ແລ້ວກໍໂອນເປັນພາລະເຂົາເຈົ້າ ອັນນັ້ນ ຖ້າເຂົາເອົາໄປກິນເອງກໍເຂົາອັນນັ້ນເປັນໜີ້ເອງບັດ. ນນັ້ນແລ້ວ ຄັນວ່າ ເຂົ້າມາໃນພີ້ ເຂົ້າໄປໃນວັດວາ ເຊັ່ນວ່າ ວຸດທິວິຫານກໍໄດ້ ເອີ້ນວ່າຖວາຍເປັນຂອງສົງ ສາລາຫ້ອງນ້ຳກໍຖວາຍເປັນຂອງສົງ ຄັນຊ້ຳນີ້ອອກຕົນຍາດໂຍມໄປນີ້ກໍນຳໃຊ້ໂດຍພາລະການ ແລະ ດ້ວຍຄວາມຈຳເປັນ ກໍຊິກາຍເປັນວ່າຕິດໜີ້ສົງແລ້ວ. ບາງຢ່າງ ບາງຢ່າງ ສົມມຸດໄຟຊະ ເພິ່ນກໍເປີດຢູ່ແລ້ວ ພະສົງເພິ່ນກໍເປີດໃຊ້ຢູ່ແລ້ວ ບໍ່ແມ່ນເຮົາຍ່າງກາຍແສງໄຟໄປ ເຮົາກໍຊິເປັນໜີ້ ກໍບໍ່ແມ່ນປານນັ້ນຫັ້ນນະ ກໍບໍ່ເຖິງຂະໜາດນັ້ນເນາະ. ເພື່ອວ່າການສັງລວມລະວັງ ຢ່າທຳບາບນີ້ແຫຼະເນາະ. ຄັນວ່າເວົ້າວິເຄາະກັນໄປຮອດເຖິງຂັ້ນນີ້ແລ້ວ ມັນກໍຊິຢູ່ດີໆ ແລ້ວວ່າຕັ້ງໃຈໄປທຳບຸນ ຊະກະກາຍເປັນທຳບາບ. ໄອ້ບຸນ ເຮົາຕ້ອງເຂົ້າໃຈໄວ້ນີ້ກ່ອນ ບຸນຫຼືບາບຫັ້ນນະ ມັນບໍ່ໄດ້ຢູ່ກ່ຽວກັບເປັນໜີ້ສົງ. ຄືເອົາ ອັນນີ້ເຮົາເວົ້າຕາມຄວາມເປັນຈິງເລີຍ. ສົມມຸດວ່າແມ່ໝີນີ້ນະ ເອົາຈີວອນມາຖວາຍພະສົງ ຂໍຖວາຍຈີວອນນີ້ແກ່ສົງ. ອາດຕະມານັ້ນຢູ່ວັດນີ້ຜູ້ດຽວ ຫຼືມີໝູ່ອີກຜູ້ໜຶ່ງກໍຢ່າ ອາດຕະມາກໍເລີຍເອົາຈີວອນໄປເຮັດບຸນຕໍ່. ຖາມວ່າໃຈອາດຕະມາເປັນບາບຫຼືເປັນບຸນ? ເປັນບຸນ ແຕ່ເປັນໜີ້ສົງ. ຕ່າງກັນເດ້. ເລື່ອງບຸນເລື່ອງບາບກໍຕ່າງກັນ ແຕ່ວ່າເລື່ອງຄວາມເປັນໜີ້ກໍຕ່າງກັນ. ມັນເປັນໜີ້ ເຊັ່ນວ່າເປັນໜີ້ມັນກໍ ຕ້ອງໄດ້ໃຊ້ຄືນ. ຄັນບໍ່ໃຊ້ຄືນກໍແຍ່ແຫຼະ. ບໍ່ໃຊ້ຄືນມີໂທດ. ເອົາມາຫັກລົບກັນບໍ່ໄດ້ເລີຍເນາະ. ແມ່ນ. ຂໍ້ໜຶ່ງ ພະອາຈານ ອັນນັ້ນ ຂ້ານ້ອຍກໍມີຄວາມສົນໃຈຢູ່ຂໍ້ໜຶ່ງ ຄິດວ່າຫຼາຍຄົນຊິສົນໃຈ ເຊັ່ນວ່າມະນຸດນີ້ ປາດຖະໜາເຫັນຂອງມະນຸດນີ້ ຄືຢາກໄດ້ມະນຸດສົມບັດ ແລ້ວກໍຫຍັບໄປກວ່ານັ້ນກໍຢາກໄດ້ສະຫວັນສົມບັດ ແລ້ວກໍຢາກໄດ້ນິບພານສົມບັດ. ເປັນເຊັ່ນນັ້ນແລ້ວ ມວນມະນຸດເຮົານີ້ຊິເລີ່ມຕົ້ນປະຕິບັດແນວໃດ ພະອາຈານ ຊິໄດ້ເຊັ່ນນັ້ນ? ປະຕິບັດແນວໃດ? ປາດຖະໜາ ຊິໄດ້ເປັນມະນຸດສົມບັດ ສະຫວັນສົມບັດ. ໂອ້ ເປັນຕາຢາກໄດ້ນຳກັນໝົດເລີຍເນາະ. ເວົ້າແຕ່ແນວຢາກໄດ້ເດ້ນີ້ພວກເຮົານີ້. ກໍບໍ່ມີແນວອື່ນດອກ. ເພິ່ນຈະບອກວ່າທານ ສີນ ພາວະນານັ້ນແຫຼະເນາະ. ໄອ້ທານ ສີນນີ້ນະ ມັນເປັນເຫດແຫ່ງໂພຄະສົມບັດ ແຫ່ງສຸຄະຕິ ມະນຸດກໍຕາມ ເທວະດາກໍຕາມ. ແຕ່ວ່ານິບພານສົມບັດມັນຕ້ອງເປັນພາວະນາເທົ່ານັ້ນນະ. ແຕ່ຕ້ອງເຂົ້າໃຈໄວ້ນີ້ວ່າ ພາວະນາຂອງບຸກຄົນໃດດີ ທານຈະດີ ສີນຈະດີ. ສີນຂອງບຸກຄົນໃດດີ ທານຂອງບຸກຄົນໃດດີ ພາວະນາຈະດີຕາມ. ມັນເກື້ອກູນກັນຫັ້ນນະ ມັນເກື້ອກູນກັນ. ສະນັ້ນ ທານ ສີນ ເຖິງເຈົ້າບໍ່ປາດຖະໜາຫຍັງ ມັນກໍຕ້ອງບັນດານມະນຸດສົມບັດ ສະຫວັນສົມບັດ. ແຕ່ນິບພານນີ້ມັນບໍ່ປາດຖະໜາບໍ່ໄດ້ ເພິ່ນນີ້ນະ ຕ້ອງມີການປາດຖະໜາເດ້. ບັດນີ້ເຊັ່ນນີ້ແລ້ວ ຕົວຢ່າງຄືການຮັກສາສິນ ໂດຍສະເພາະແລ້ວແມ່ນສິນຂໍ້ທີ 1 ສິນປານາ ຢາກບໍ່ຢາກກໍຢ້ານປາບໍ່ໄດ້ປານໃດ. ຄັນມີໜີ້ມາໃນຫູນີ້ກໍຕົບປັບໂລດ ຈັກມັນເປັນແນວໃດ. ຄັນເຊັ່ນນີ້ແລ້ວ ເຮົາຊິແກ້ແບບໃດເນາະ ເພື່ອວ່າຈະໄດ້ບໍ່ໄດ້ມີກຳນະ ພະອາຈານ ແກ້ແນວໃດເນາະ ຫຼືວ່າຊິໄດ້ຮັກສາສິນ ມັນຊິບໍ່ໄດ້ສົມບູນ ເຖິງວ່າ ເພາະວ່າການວ່າຢາກໄດ້ມະນຸດສົມບັດ ສະຫວັນສົມບັດ ເຮົາຕ້ອງໄດ້ຮັກສາສິນ ໄດ້ພາວະນາ ໄດ້ໃຫ້ທານ. ເຊັ່ນນັ້ນແລ້ວ ເຮົາພັດມີຂໍ້ປານານີ້ ມັນຫຍຸ້ງຍາກ. ເນາະ ໂດຍສະເພາະຢູ່ໃນລົດແມ່ນບໍ່? ຂັບລົດໄປແວ່ໆໆ ປັບໂລດແມ່ນບໍ່? ໄອ້ຄຳວ່າແກ້ນີ້ນະ ຕ້ອງໃຫ້ຄຳຈຳກັດຄວາມຂອງຄຳວ່າແກ້. ຄັນຖ້າຫາກວ່າໄປແກ້ຕົວເກົ່າທີ່ເຮົາເຄີຍຂ້າໄປແລ້ວນະ ຫາກເຮົາເຄີຍຂ້າໄປແລ້ວ ມັນແກ້ຫຍັງບໍ່ໄດ້ແລ້ວເນາະ. ຄັນເວລາມັນໄດ້ໂອກາດ ມັນກໍຕ້ອງສົ່ງຜົນ. ແຕ່ວ່າໄອ້ການທີ່ຈະແກ້ໂຕຕໍ່ໄປນີ້ວ່າເຮົາຈະບໍ່ເຮັດນີ້ນະ ຕ້ອງນຶກເຖິງໂທດມັນດຸໆ. ນຶກເຖິງໂທດມັນວ່າ ມັນເປັນເຫດແຫ່ງອະບາຍ. ເຖິງແມ່ນວ່າເຈົ້າບໍ່ໄດ້ຮັບຜົນຂອງມັນຈົນເຂົ້າເຖິງອະບາຍດອກ, ແຕ່ເຈົ້າເກີດມາເປັນມະນຸດ ມັນກໍຈະເຮັດໃຫ້ເຈົ້າອາຍຸສັ້ນ. ເຮົາກໍຕ້ອງເຫັນໂທດມາເລື້ອຍໆ ທຸກສິ່ງທຸກຢ່າງຍາດໂຍມ ຄັນເຮົາບໍ່ເຫັນໂທດ ເຮົາບໍ່ຢາກເຊົາ ເພາະເຮົາເຮັດມາລຶ້ງໝົດແລ້ວ ບໍ່ແມ່ນແຕ່ຊາດດຽວນີ້ເຮົາເຮັດນະ ເຮົາຂ້າມາຫຼາຍຊາດເລີຍ. ອາດຕະມາເຄີຍໄປເທດຢູ່ເມືອງປາກລາຍນີ້ ໄປບອກກັບຍາດໂຍມ ຍາດໂຍມ ສິນຫ້າຂໍ້ ຂໍ້ໃດຍາກກ່ອນໝູ່? ຂໍ້ໜຶ່ງ ຂ້ານ້ອຍ ເພິ່ນວ່າ. ເປັນຫຍັງຄືຍາກ? ໂອ້ຍ ມັນຕ້ອງລ້ຽງຊີບອີ່ຫຍັງກໍວ່າໄປນະ. ອາດຕະມາກໍເລີຍຖາມວ່າ ຂ້າກັບບໍ່ຂ້າອັນໃດງ່າຍກ່ອນ? ບໍ່ຂ້າງ່າຍກ່ອນ ເຂົາວ່າ. ບາງຄົນກໍບອກ ບໍ່ຮູ້ກໍຂ້າແຫຼະງ່າຍ. ເຮົາລອງມາເບິ່ງ ຄັນບໍ່ຂ້າລະຢູ່ຊື່ໆ ຄັນຂ້າລະຕ້ອງພະຍາຍາມ ອັນໃດຍາກກ່ອນ? ພະຍາຍາມລະມັນຍາກກ່ອນ. ແຕ່ໃຈຂອງພວກເຮົານີ້ ມັນຂ້າມາຫຼາຍພົບຫຼາຍຊາດໂພດແລ້ວ ມັນລຶ້ງເລີຍ ເຫັນຊີວິດຂອງເຂົານີ້ບໍ່ມີຄວາມໝາຍຈັກດີ້ເລີຍ. ຄັນຊັ້ນພວກເຮົາກໍເລີຍຕ້ອງເຫັນໂທດມັນກ່ອນ. ຄັນເຫັນໂທດມັນແລ້ວ ຈັ່ງຄ່ອຍໄດ້. ເຄີຍໄປເທດຢູ່ອັນ ແຕ່ກ່ອນເອີ້ນວັດປ່າປະທຸມພອນ ດຽວນີ້ເອີ້ນວ່າມະຫາໂພທິລຸກຂະວະນາລາມ ອີ່ຫຍັງບໍ່ຈັກແຫຼະ ຢູ່ອັນ ພໍ່ອອກຄຳພອນ ພົນເສນາດອກ ລາວເປັນຄົນໄປສ້າງຫັ້ນນະ. ເພິ່ນລະມີນ້ອງໃພ້ຜູ້ໜຶ່ງ ອາຈານໄປຢູ່ປະມານ 2-3 ເດືອນນີ້ແຫຼະ ເພິ່ນກໍເອົາອາຫານໄປຖວາຍຕອນເຊົ້າຫັ້ນເນາະ ກະເທດ ອາດຕະມາກໍມັກເທດຫັ້ນນະ ໄປຜູ້ດຽວກະເທດຫັ້ນນະ ກະເທດໃຫ້ລາວຟັງ ເທດເລື່ອງປານາຕິບາດມື້ນັ້ນນະ. ເທດຈົບ ເອົາ ຮັບພອນເດີ ຮັບພອນລຽບຮ້ອຍ ເຫັນໂຕມົດອັນໄຕ່ໄປນຳສາລາ ເອົາມືໄປບີບ ແມ່ອອກ ອາດຕະມາກໍເທດເລື່ອງໂທດຂອງການຂ້າສັດແລ້ວ ໂອ້ຍ ແມ່ນຫວາ ເພິ່ນວ່າ ມັນລຶ້ງນະ ເອົາ ພໍ່ວົງ ມັນລຶ້ງແລ້ວນະ ລຶ້ງແລ້ວລະມັນອົດຍາກເນາະ ຢ້ານໄປເບິດບໍ່? ນັ້ນແຫຼະ ຝຶກຫັ້ນນະ ເຮົາຝຶກມາແບບນັ້ນມາເຫິງ. ຢ້ານໄວ້ກ່ອນແລ້ວເນາະ. ອັນນີ້ຄືກັນ ເຮົາຝຶກນະ ເຮົາຝຶກມາດົນແລ້ວ ຝຶກຂ້າມາດົນແລ້ວ ມັນກໍເລີຍຕິດຂ້າ ເຮົາກໍເລີຍຕ້ອງມາຝຶກບໍ່ຂ້າບາດນີ້. ง้າງມືປຶບ ຄິດຊະກ່ອນ ນະລົກໄດ໋ ຈັ່ງຊີ້ນະ ນະລົກໄດ໋ ມັນຈຶ່ງຄ່ອຍຊິເຊົາໄດ້ເນາະ. ດຽວນີ້ເຮົາຍັງບໍ່ເຫັນຊີວິດຄົນອື່ນ ເຮົາບໍ່ໄດ້ພິຈາລະນາໃຫ້ດີວ່າ ເຮົາຮັກຊີວິດສ່ຳໃດ ສັດອື່ນຮັກຊີວິດສ່ຳນັ້ນ ເຮົາກໍເລີຍຍັງເຊົາບໍ່ໄດ້ຢູ່. ຄັນເຮົາມາຄິດໄດ້ວ່າ ເຮົາຮັກຊີວິດເຮົາສ່ຳໃດ ຄົນອື່ນກໍຮັກສ່ຳນັ້ນ ຄັນເຮົາຄິດແບບນີ້ເນືອງໆ ເຮົາຈະບໍ່ຢາກຂ້າຄົນອື່ນນະ. ບາງເທື່ອກໍເປົ່າເອົາຊະ ອາດຕະມາກໍເປົ່າ ເປົ່າ ບໍ່ ຄັນຖ້າຫາກເຮົາບໍ່ໄດ້ມີເຈດຕະນາຈະຂ້ານະ ມັນກໍຍັງບໍ່ເປັນປານາຕິບາດເດ້ ເພາະເຮົາຄັນໆ ແລ້ວເອົາມືປັດໄປນະ ກໍເລີຍບໍ່ມີປານາຕິບາດເນາະ. ກະເຫັນໂທດມັນເລື້ອຍໆ ແລ້ວກໍເຫັນຄຸນຂອງການຮັກສາ ມັນກໍຈະເລີ່ມເຮັດໄດ້ບາດນີ້ ເລີ່ມເຮັດໄດ້ ເລີ່ມເຮັດໄດ້ ເທື່ອນີ້ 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 ເທື່ອໜ້າໄປເລື້ອຍໆ ມັນກໍຈະເປັນໄປເອງ. ອາຈານກໍບໍ່ແມ່ນທຳມະດາເດ້ ໄອ້ມັກຂ້ານີ້ ບວດແລ້ວກໍຍັງມັກຂ້າຢູ່. ເວລາໄປປັດໄປກວາດປວກ ຕົວປວກມັນຫຼາຍເນາະ ປັດເຂົ້າໃບວັດອາຈານພັດ ໃບສັກມັນຫຼາຍ ໃບສັກແຫ້ງຫັ້ນນະ ຕ່ອຍກັບໄຟໃສ່ບາດໜຶ່ງ ຫ້ວຍ ມັນກໍລຸກເພີ່ມໆ ໝົດເລີຍເນາະ ບໍ່ຈັກປວກຈັ່ງໃດລະ ກ້ຽງເລີຍນະ ດີໃຈ. ມັນພວກຈີນສະໄໝກ່ອນເຂົາຂີ່ລົດຈັກ ເຂົາຍ່າງຫາບອັນເນາະ ເຂົາຫາບແລ້ວໄປຂາຍຫັ້ນນະ ມັນມີແນວຊັອດໂຕຍຸງ ໂອ້ຍ ມ່ວນ ຈັບມາແລ້ວກໍແຕັບໆໆໆ ມັນຊັອດຫັ້ນນະ. ຍ້ອນຫຍັງ? ຍ້ອນເຮົາບໍ່ຮູ້ເນາະ ອັນໜຶ່ງເຮົາບໍ່ຮູ້ ແລ້ວກໍເຮົາບໍ່ເຫັນໂທດມັນຢູ່. ບາດນີ້ເຮົາມາເຫັນໂທດແລ້ວ ໂອ້ຍ ຂ້ອຍຊິຕ້ອງອາຍຸສັ້ນອີກຈັກຊາດ ຕ້ອງຕົກນະລົກອີກຈັກຊາດ ຄັນມັນສົ່ງຜົນນີ້ນະ. ຄັນເຮົາເອົານະລົກມາທຽບກັບມັນນີ້ນະ ມັນບໍ່ໜ້າເຮັດເລີຍໄດ໋ນີ້ເດ້. ມັນກໍຈະອົດໄດ້ ເລີ່ມຕົ້ນຈາກການອົດ ອົດໄປອົດມາມັນກໍຈະລຶ້ງເນາະ. ອາຈານ ອັນແບບວ່າຢາຂ້າປວກນີ້ ເຂົາໂຮຍອ້ອມເຮືອນເນາະ ບໍ່ໄດ້ເຫັນປວກ ກໍຊິເຈດຕະນາຂ້າບໍ່? ອ້າວ ຕ້ອງຖາມເຮົາແລ້ວວ່າເຮົາມີເຈດຕະນາຂ້າບໍ່? ປ້ອງກັນ ປ້ອງກັນປວກ ໄລ່ແບບວ່າ ເຮົາກໍບໍ່ແມ່ນຊິໄປຖິ້ມໃສ່ໂຕມັນດອກ ເຂົາວ່າໂຫຍອອກເຮືອນ ແລ້ວໜີລົງ. ເຫັນໂຕມັນບໍ່ລະທີແລກ? ບໍ່ເຫັນ ບໍ່ເຫັນ. ຄັນເຮົາເຈດຕະນາວ່າປ້ອງກັນ ບໍ່ຢາກໃຫ້ສັດເຂົ້າມາທຳຮ້າຍເຮືອນ ອັນນັ້ນມັນກໍຍັງບໍ່ຄັນເປັນປານາຕິບາດ. ແຕ່ຄັນເຫັນໂຕມັນແລ້ວລະໂຫຍໃສ່ ຮູ້ຢູ່ມັນຈະຕາຍ ແລ້ວໄປໂຫຍໃສ່ມັນ ອັນນັ້ນກໍ ຢາອຸດຍຸງຄືກັນເດ້. ພວກອາຈານກໍຍັງໃຊ້ຢູ່ເດ້ ຍຸງຫຼາຍນະ ແຕ່ຕ້ອງຈູດກ່ອນຍຸງຈະມາ ຈູດປ້ອງກັນບໍ່ໃຫ້ມັນມາ. ຄັນມັນຫຼາຍແລ້ວມັນບໍ່ຈູດ. ຄັນມັນມາແລ້ວໄປຈູດມັນກໍ ໂອ້ຍເນາະ ຕ້ອງຄິດວ່າບໍ່ໃຫ້ມັນຕາຍເດ້ ມັນອາດຈະໄດ້ກິນແລ້ວມັນບໍ່ມັກແລ້ວໜີ ທີ່ຕ້ອງແບບນີ້. ຄັນຮູ້ຢູ່ວ່າມັນຈະຕາຍນີ້ ຈູດແລ້ວຈະຕາຍໂລດແຫຼະ ກໍບໍ່ຄວນ ໂຕນີ້ ກໍບໍ່ຄວນມີຈິດແບບນັ້ນ. ມີຫຍັງອີກບໍ່? ສົມມຸດວ່າເຮົາເປັນເມຍນ້ອຍເຂົາເນາະ ສົມມຸດເປັນເມຍນ້ອຍເຂົາແລ້ວ ຜົວເຂົາແລ້ວມາແຕ່ງ ແລ້ວຍັງເປັນສິນຂໍ້ 3 ຢູ່ບໍ່? ສົມມຸດວ່າເຮົາເປັນເມຍນ້ອຍເຂົາ ເຂົາລະມາແຕ່ງ ຄັກວ່າ ຄືອາຈານເຄີຍເວົ້າໄປຫຼາຍຮອບແລ້ວ ສິນຂໍ້ກາເມ ເຮົາຍັງເຂົ້າໃຈບໍ່ຕົງຫຼາຍຢູ່ເດ້. ເວລາເຮົາໄປເວົ້າຄັກໆນີ້ນະ ຄັນຕາມພະຍັນຊະນະ ພະພຸດທະເຈົ້າບໍ່ໄດ້ເວົ້າເລື່ອງຜູ້ຍິງເລີຍ. ໄປເບິ່ງພະຍັນຊະນະໂລດ ບອກແຕ່ວ່າ ປະລະທາລະຄະມະນັງ ການເຂົ້າເຖິງພັນລະຍາຂອງຄົນອື່ນ. ຄັນວ່າເຂົ້າເຖິງພັນລະຍາຂອງຄົນອື່ນ ກໍໝາຍເຖິງຜູ້ຊາຍ ເຫັນບໍ່? ແລ້ວພຸດທະເຈົ້າກໍໄປກຳກັບເຂົາອີກ ປີກຍ່ອຍອີກວ່າ ຜູ້ຍິງ 20 ຈຳພວກ ຜູ້ຍິງທີ່ມີບິດາຮັກສາ ມານດາຮັກສາ ເປັນຕົ້ນ ແມ່ນບໍ່? ແລ້ວກໍຜູ້ຍິງທີ່ເປັນພັນລະຍາຂອງຄົນອື່ນ ເປັນຄູ່ໝັ້ນຂອງຄົນອື່ນ ໂດຍທີ່ສຸດແມ້ແຕ່ເຂົາເອົາພວງມາໄລຄ້ອງເອົາໄວ້ ເປັນເຄື່ອງຊື່ວ່ານີ້ເປັນພັນລະຍາຂອງເຂົາ ຜູ້ຊາຍຈະເປັນຂໍ້ກາເມ. ແຕ່ຫາກຜູ້ຊາຍໄປສູ່ຂໍ ເຂົາມີເປັນ 10 ຄົນ ມັນກໍບໍ່ຜິດຂໍ້ກາເມຂອງເຂົາ. ອັນນີ້ສະເພາະຜູ້ຊາຍກ່ອນເດ້. ເຫັນບໍ່ ສະໄໝກ່ອນນະ ເສດຖີມີເມຍສີ່ຫ້າຄົນ. ອັນນີ້ເຮົາເວົ້າເລື່ອງຂອງສິນເນາະ ແຕ່ບໍ່ໄດ້ເວົ້າເລື່ອງທຳນຽມຂອງຄົນລາວເດ້. ທຳນຽມຂອງຄົນລາວນີ້ເຂົາບໍ່ເຮັດແບບນັ້ນນະ. ເຫັນບໍ່ ເຂົ້າໃຈເນາະ. ແຕ່ທີນີ້ກັບໄປເວົ້າຝ່າຍຍິງ ອາຈານເວົ້າເລື້ອຍໆວ່າ ຝ່າຍຍິງນີ້ເຂົາບໍ່ມີຂໍ້ກຳກັບແບບນັ້ນ. ຝ່າຍຍິງເຂົາຈະໄປຜິດສິນກໍຕໍ່ເມື່ອເຂົາມີສາມີແລ້ວ ເຂົາມີຄູ່ໝັ້ນແລ້ວ. ຄັນເຂົາມີສາມີ ຫຼື ມີຄູ່ໝັ້ນແລ້ວນີ້ ເຂົາໄປຮ່ວມຫຼັບນອນກັບຊາຍອື່ນນະ ເຂົາຈັ່ງຄ່ອຍຜິດສິນເນາະ. ຄັນຫາກຂ້ອຍບໍ່ຄັນມີສາມີ ເຖິງເຂົາບໍ່ມາສູ່ຂໍຂ້ອຍກໍຢ່າ ຜູ້ຊາຍນັ້ນເປັນຜົວເຂົາກໍຢ່າ ສິນຂໍ້ 3 ນີ້ຂ້ອຍບໍ່ຄັນຜິດ. ຜູ້ຍິງບໍ່ຄັນຜິດເດ້ເນາະ. ຄັນເຂົາມາສູ່ຂໍເອົາຈົບດີ ກໍບໍ່ໄດ້ແຂ່ງ ບໍ່ຕ້ອງເວົ້າຮອດແຫຼະ. ຈະຜິດກໍຕໍ່ເມື່ອເຈົ້າມີສາມີ. ໄອ້ສາມີບໍ່ແມ່ນຕ້ອງວ່າມີການແຕ່ງງານແບບນັ້ນໃດ໋. ໂດຍທີ່ສຸດຕົກລົງປົງໃຈກັນວ່າ ເຮົາຈະເປັນສາມີພັນລະຍາກັນ ເຮົາຈະຢູ່ກິນນຳກັນ ກໍຊື່ວ່າເປັນສາມີແລ້ວ. ເຮົາຈະໃຊ້ໂວຫານວ່າແຟນ ໃຊ້ໂວຫານວ່າອີ່ຫຍັງກໍຕາມແຕ່ລະ ກິກກໍຕາມແຕ່ລະ ແຕ່ວ່າຕົກລົງປົງໃຈກັນແລ້ວວ່າຈະຢູ່ເໝືອນສາມີພັນລະຍາກັນແລ້ວ. ນັບຕັ້ງແຕ່ມື້ນັ້ນໄປເຈົ້າກໍເປັນ ໂດຍທີ່ສຸດແມ້ແຕ່ໂສເພນີ. ສົມມຸດໂສເພນີນີ້ ເອົ້າ ເຈົ້າມີເງິນ 1 ລ້ານກີບ ຫຼືວ່າ 5 ລ້ານກີບ ໄດ້ນອນນຳຂ້ອຍ. ຄັນມີຜູ້ມາຊື້ໂຕເຈົ້າແລ້ວ ມື້ນີ້ເຈົ້າດັນໄປນອນກັບຊາຍອື່ນ ເຈົ້າກໍຜິດສິນຂໍ້ 3 ນີ້. ເຂົາຊື້ເລີຍເດ້. ຜູ້ຍິງຖືກຊື້ແລ້ວກໍຄືເປັນເມຍເຂົາໃນມື້ນັ້ນ ແຕ່ເປັນເມຍຊົ່ວຄາວ ແບບນີ້ເນາະ. ຄັນຊັ້ນຜູ້ຍິງຈຶ່ງບໍ່ມີໂອກາດເປັນແບບນັ້ນ. ເມຍນ້ອຍກໍຍັງບໍ່ຊື່ວ່າຜິດສິນເທື່ອ ແຕ່ມັນອາດຈະຜິດທຳນຽມ ແລະເຂົາເບິ່ງບໍ່ດີ ຫຼືເປັນເຫດເປັນປັດໄຈໃຫ້ຄອບຄົວເຂົາແຕກແຍກກັນ. ບັດນີ້ຜິດທຳກັບຜິດສິນນີ້ ໂຕໃດໜັກກວ່າກັນ? ສົມມຸດວ່າຜົວໄປແຕ່ງຖືກຕ້ອງຢູ່ ພັດເມຍໃຫຍ່ ເມຍທີ່ເຂົາແຕ່ງກ່ອນ ເຂົາກໍທຸກແນ່ໆ ມີເມຍແບບນີ້ ນາງນັ້ນລາວຕ້ອງຜິດທຳ. ບັດນີ້ລາວຊິເອົາຜິດທຳກັບຜິດສິນນີ້ ໂຕໃດມັນໜັກກວ່າໂທດນີ້? ໂທດ ບາງເທື່ອນີ້ເຮົາຕ້ອງໄດ້ໄປວິເຄາະແບບນີ້ກ່ອນວ່າ ໄອ້ຜິດທຳນີ້ມັນຕ້ອງໂຕລາວຜິດທຳ ບໍ່ແມ່ນຄົນອື່ນໄປຜິດກັນເອງ. ຄັນເຈດຕະນາໃນການໃຫ້ຄົນອື່ນຜິດກັນບໍ່ມີໃນລາວ ລາວກໍບໍ່ຊື່ວ່າຜິດທຳ. ແຕ່ລາວໄປສໍ້ສຽດ ສົມມຸດ ອັນນີ້ມັນບໍ່ຜິດສິນຂໍ້ 3 ບໍ່ຜິດສິນຂໍ້ 5 4 ແຕ່ມັນຜິດທຳ. ແມ່ນບໍ່? ໄອ້ແບບນີ້ຈະແມ່ນ ອັນນີ້ເຈົ້າກໍຕ້ອງຖືກກັນນະ. ມີຫຼວງອະນຸມັດແລ້ວບໍ່? ບໍ່ມີທາງດອກ. ບໍ່ມີທາງ. ເຫັນບໍ່? ບາງເທື່ອກໍອະນຸມັດດ້ວຍຄວາມຈຳເປັນກໍມີ. ຟັງເດີ ພໍ່ນອນຕາເດີ ບໍ່ມີທາງ ເພິ່ນວ່າເດ້ ບໍ່ມີທາງ. ບໍ່ມີທາງ. ກໍໃຫ້ເວົ້າໄປຕາມນັ້ນເດີ. ຄັນເວົ້າເລື່ອງສິນ ເຮົາຕ້ອງເວົ້າແບບນີ້ເນາະ. ບໍ່ແມ່ນວ່າຜິດສິນ ແລ້ວຈະເອົາຢ່າງອື່ນມາກຳນົດ ບໍ່ແມ່ນເດ້. ຄັນເວົ້າຕາມພະຍັນຊະນະ ເພິ່ນເວົ້າແຕ່ຝ່າຍຊາຍເນາະ ແຕ່ວ່າຝ່າຍຍິງນີ້ຕ້ອງແບບນີ້. ສົມມຸດວ່າຄວາມຈິງພຸດທະເຈົ້ານີ້ເພິ່ນບໍ່ໄດ້ເພັ່ງໂທດທາງຝ່າຍອັນນັ້ນ ຜູ້ຍິງ ຫຼືວ່າມາຕຸຄາມນະ ພະອາຈານ. ຊິມາຢູ່ອາຍຸປານໃດປານໃດກໍຕາມ ພຸດທະເຈົ້າເພິ່ນກໍບໍ່ໄດ້ເອົາໂທດກັບຜູ້ຍິງເນາະ ພະອາຈານ. ເພິ່ນວ່າເອົາໂທດກັບຜູ້ຊາຍ ເພາະໂດຍສ່ວນຫຼາຍແລ້ວຜູ້ຊາຍເປັນ. ໂດຍບັດນີ້ທາງກົດໝາຍເພິ່ນວ່າ ເກີດຄະດີຫຍັງຂົ່ມຂືນຫຍັງຂຶ້ນມາກະ ເຈົ້າມາຍົວະຂ້ອຍ ເຈົ້າມາຍົວະຂ້ອຍ. ບັດນີ້ທາງພຸດທະເຈົ້າວ່າ ຍົວະປານໃດກໍບໍ່ຜິດຜູ້ຍິງນັ້ນ ຜິດຢູ່ທີ່ຜູ້ຊາຍ. ທາງກົດໝາຍເພາະວ່າ ໂອ້ ຜູ້ຍິງມາຍົວະ ກໍເລີຍໂທດ ກໍເລີຍປ່ອຍອອກໄປ. ມັນຄືຂັດກັນວ່າອາຈານ ທາງທຳກັບທາງໂລກ. ກົດໝາຍເຂົາເຈົ້າຄ່ອຍຕາມທຳກໍມີ ບໍ່ຄ່ອຍຕາມທຳກໍມີເດ້ ກົດໝາຍນະ. ໂດຍ ນະມັດສະການພະອາຈານ. ຂ້ານ້ອຍຢາກຂໍຖາມຂ້ອງໃຈຕັ້ງແຕ່ດົນແລ້ວ ແຕ່ຄາວແຕ່ກີ້ຂ້ານ້ອຍຍັງບໍ່ມີປານໃດນະ ແຕ່ໝັ່ນເຮັດຜ້າຂາວທີບລົງວັດ. ສົມມຸດເຮັດລົງໄປແລ້ວ ບັດນີ້ມາຄິດນ້ອຍໃຈວ່າ ໂອ້ຍ ອັນອາຫານໂຕຂ້ານ້ອຍຖວາຍໄປນີ້ຊິແຊບຢູ່ບໍ່ ວ່ານະ ມາຄິດ ພະສົງອົງຄະເຈົ້າເພິ່ນສັນໄປແລ້ວ ຊິແຊບຢູ່ບໍ່ ຄິດຄາໃຈເທົ່າຄູ່ມື້ນີ້ ຊິໄດ້ອານິສົງເຕັມຮ້ອຍຢູ່ບໍ່ ຫຼືວ່າສ່ຳໃດນະ ພະອາຈານ? ມັກເຮັດຜ້າຂາວທີບເນາະ. ໂອ້ ກໍສຳຄັນຢູ່ເດ້ ໂຕນີ້ກໍໄດ້. ສິນ 8 15 ຄ່ຳ ແລ້ວມັກຖວາຍຕໍ່ເນື່ອງກັນມາດົນໄດ໋ ຂ້ານ້ອຍຖວາຍຫັ້ນເລີຍ ມີແຕ່ນ້ອຍໃຈນຳວ່າລົດຊາດອາຫານນີ້ນະ ຊິແຊບບໍ່ເທົ່ານັ້ນນະ ຄິດເທົ່ານັ້ນ ແລ້ວກໍຄາໃຈມາເລີຍເທົ່າຄູ່ມື້ນີ້ ເລີຍຢາກຖາມ ເຮັດເທື່ອໃດບໍ່ແມ່ນບໍ່ເປັນທຸກ ຫາກຄິດແຕ່ວ່າ ໂອ້ຍ ເພິ່ນສັນແລ້ວຊິປາບປື້ມບໍ່ນະ ຄິດນະ. ຖືກໃຈເພິ່ນ ຢ້ານບໍ່ຖືກໃຈເພິ່ນເນາະ. ຕອນເຮົາເບິ່ງຕອນທີ່ເຮົາໃຫ້ເປັນປະມານເລື່ອງບຸນນີ້ນະ ຕອນທີ່ເຮົາໃຫ້ຫັ້ນນະ ບຸນມັນກໍສຳເລັດໃນສ່ວນທີ່ການໃຫ້ ຕອນເຮົາໃຫ້ແລ້ວເຮົາປື້ມປີຕິຍິນດີ ກໍຖືວ່າບຸນສຳເລັດປະໂຫຍດໄປແລ້ວ. ແຕ່ວ່າຫາກເຮົາເກີດຄວາມວິປະຕິສານ ມີການເສຍດາຍເປັນຕົ້ນໃນພາຍຫຼັງນີ້ນະ ມັນຈະຄ່ອຍໄປບັ່ນທອນກຸສົນລະທານໃຫ້ສົ່ງຜົນໜ້ອຍລົງ. ແຕ່ໃນກໍລະນີນີ້ນີ້ບໍ່ເອີ້ນວ່າເສຍດາຍ ເອີ້ນວ່າຄວາມຟຸ້ງຊ່ານ ຄວາມລຳຄານໃຈຊື່ໆວ່າ ມັນຊິແຊບຫຼືບໍ່ແຊບຊີ້ນະ. ຕອນຄິດແບບນີ້ບໍ່ເປັນບຸນເດ້ ເຮົາຕ້ອງເຊົາຄິດຫັ້ນນະ. ບໍ່ຕ້ອງໄປຄິດຕອນເຮົາເຮັດໄປແລ້ວ ສຳເລັດປະໂຫຍດເຮົາໄປແລ້ວ. ສ່ວນຜູ້ບໍລິໂພກຈະມັກຫຼືບໍ່ມັກ ຈະແຊບຫຼືບໍ່ແຊບ ອັນນັ້ນນະ ເຮົາເຮັດສຸດໃຈແລ້ວ. ເພິ່ນຈະບອກວ່າໃຫ້ຂອງທີ່ຖືກໃຈຍ່ອມໄດ້ຂອງທີ່ຖືກໃຈ. ໜຶ່ງ ໃຫ້ຂອງທີ່ຖືກໃຈຜູ້ອື່ນ, ສອງ ກໍຄືໃຫ້ຂອງທີ່ຖືກໃຈເຮົາແລ້ວຫັ້ນນະ. ເຮົາມັກຫຼາຍໂຕນີ້ເອົາໄປທານ, ເຮົາກໍຍ່ອມໄດ້ຂອງທີ່ຖືກໃຈ ຄືມັນເປັນກຸສົນໄປແລ້ວ, ກຸສົນທີ່ມີກຳລັງໄປແລ້ວຫັ້ນນະ. ບາງຢ່າງນີ້ນະ ເຮົາຫາມາດີປານໃດກໍຕາມ, ຄົນອື່ນບໍ່ມັກກໍມີ, ຜູ້ຮັບຫັ້ນນະ. ເອົາ ສົມມຸດວ່າເຮົາມັກແຈ່ວໝາກເລັ່ນ, ຍາຄູເພິ່ນມັກແຈ່ວໝາກເຂືອ, ເຮົາກໍເຮັດແຈ່ວໝາກເລັ່ນນັ້ນແຫຼະໄປ ແມ່ນບໍ່? ຍາຄູມັກກໍຢ່າແລ້ວ, ຂ້ານ້ອຍມັກອັນນີ້. ໃຈຂ້ານ້ອຍດີແລ້ວຕອນນັ້ນ, ທານມັນຢູ່ທີ່ໃຈເຮົາເດ້ ທານນະ. ມັກອັນໃດກໍທານອັນນັ້ນ. ຂ້ານ້ອຍແຕ່ຄາວແຕ່ກີ້ພຸ້ນ, ດຽວນີ້ນະ ເຕັມຮ້ອຍເບິດແລ້ວ. ດີແລ້ວ ດີແລ້ວ ສາທຸ. ເອົາ ແມ່ຍ່າມະນີວັນນີ້ ບໍ່ມີຫຍັງບໍ? ບໍ່ມີ. ມີແຕ່ໜາວວ່າຕອນນີ້. ໂຕພັດນີ້ມີຫຍັງບໍ່? ເອົາໄມໃຫ້ເພິ່ນໄດ້ຈັກບາດ. ໂດຍ ຂໍໂອກາດຖາມພະອາຈານ. ຂ້ານ້ອຍຢາກຈະຖາມວ່າ ຖ້າໃນຊີວິດປະຈຳວັນຂອງເຮົານີ້ນະ ເຮົາຈຳເປັນຕ້ອງຢູ່ກັບຄົນທີ່ເຂົາເອົາປຽບເຮົານະ ແລະ ຄົນທີ່ເຂົາບໍ່ເອື້ອເຟື້ອເຜື່ອແຜ່ຕໍ່ເຮົານະ ທັງໆທີ່ເຮົານີ້ ເຮົາກໍເປັນຄົນໜຶ່ງທີ່ສ້າງປະໂຫຍດໃຫ້ເຂົາ ຫຼືວ່າສ້າງລາຍໄດ້ບໍ ສ້າງເງິນສ້າງຄຳໃຫ້ເຂົາ ເຮົາເປັນສ່ວນໜຶ່ງໃນນັ້ນ ແຕ່ວ່າເຂົາບໍ່ເອື້ອເຟື້ອເຜື່ອເຮົາຫັ້ນນະ ເຖິງຂັ້ນວ່າ ບໍ່ແມ່ນວ່າເຖິງຂັ້ນເນາະ ແບບວ່າເອື້ອເຟື້ອຢູ່ ແຕ່ວ່າເລັກນ້ອຍຫັ້ນນະ ແລະ ຂ້ານ້ອຍຢາກຮູ້ວ່າ ເຮົາຊິທຳໃຈແບບໃດ ເຮົາຊິວາງໃຈແບບໃດ ເຮົາຈຶ່ງຈະຢູ່ ແລະ ມັນໄປຕໍ່ໄດ້ ແລະ ມັນບໍ່ເປັນທຸກນະ ແລະ ບັນຫາທີສອງເນາະ ແລະ ຂ້ານ້ອຍຢາກຮູ້ວ່າ ທີ່ປະສົບຢູ່ແບບນີ້ນະ ມັນເປັນກຳອັນໃດ ເປັນບາບອັນໃດທີ່ຕ້ອງໄດ້ມາປະສົບແບບນີ້ນະ. ໂດຍ ສາທຸ. ຍອມຮັບ ຍອມຮັບມັນ ຄັນຮັບໄດ້ແລ້ວແມ່ນໄຄໄປເບິດນະ. ຄັນເຮົາຈຳເປັນຕ້ອງຢູ່ກັບຄົນບໍ່ເອື້ອເຟື້ອແມ່ນບໍ່? ແຕ່ເຮົາຕ້ອງໄດ້ເຂົ້າໃຈແບບນີ້ກ່ອນວ່າ ເປັນຫຍັງຄັນເຮົາຈຶ່ງຕ້ອງປະສົບແບບນີ້ຫັ້ນນະ. ແນ່ນອນແຫຼະ ບໍ່ມີອີ່ຫຍັງເກີດຂຶ້ນລອຍໆ ແມ່ນບໍ່? ເຫັນຮູບ ຟັງສຽງ ດົມກິ່ນ ຊິມລົດຊາດ ເປັນຕົ້ນນີ້ ໄດ້ພົບພໍ້ສິ່ງຕ່າງໆຫັ້ນນະ ມັນກໍເປັນຜົນຂອງກຳເກົ່າ ທັງກຳດີ ແລະ ກຳບໍ່ດີເນາະ. ທີນີ້ເວລາທີ່ເຮົາໄປຢູ່ກັບຄົນແບບນີ້ຫັ້ນນະ ເຮົາກະປະກອບປະໂຍຄະເອງ ຄືຕ້ອງຢູ່ກັບເຂົາ ແມ່ນບໍ່? ປະໂຍຄະຂອງເຮົາໃນຕົວນີ້ ປະໂຍຄະປັດຈຸບັນ ແລະ ກຳມັນກະໄດ້ໂອກາດສົ່ງຜົນນະ. ຖາມວ່າກຳຕົວໃດເນາະ ເປັນເຫດໃຫ້ເຂົາບໍ່ເອື້ອເຟື້ອນີ້? ເຜີໆເຂົາຊັງເຮົາພ້ອມນີ້ນະ. ກໍເວົ້າຫຼາຍຮອບຢູ່ເນາະ ເລື່ອງຂອງກາເມສຸມິດສາຈານແມ່ນບໍ່? ໂທດຂອງກາເມສຸມິດສາຈານໃນອະດີດຫັ້ນນະ ເວລາມັນໄດ້ໂອກາດສົ່ງຜົນນີ້ ມີແຕ່ຄົນຊັງ. ຄັນເຂົາຮັກ ເຂົາບໍ່ເຮັດກັບເຮົາສ່ຳນີ້ດອກ ສົມມຸດເນາະ ເຂົາຕ້ອງເຮັດກັບເຮົາດີກວ່ານີ້ແມ່ນບໍ່? ໂອ້ ສະແດງວ່າເຂົາຊັງເຮົາ. ເປັນຫຍັງຈຶ່ງຊັງອະ? ນີ້ແຫຼະ ຜົນຂອງອະດີດກໍຄືກາເມສຸມິດສາຈານ. ບໍ່ແມ່ນຊາດນີ້ເດ້ ໝາຍເຖິງອະດີດຊາດກ່ອນໆພຸ້ນນະ ມັນເຄີຍເປັນມາ ທຸກຄົນເຄີຍເປັນ ຕ່າງແຕ່ວ່າມັນຈະສົ່ງຜົນຕອນໃດ. ແຕ່ປະໂຍຄະປັດຈຸບັນເຮົານີ້ປະກອບເດ້ ມັນກໍເລີຍປະກອບໃຫ້ເຮົາຢູ່ກັບຄົນແບບນີ້. ເອົາລະ ເຖິງແມ່ນວ່າເຮົາມີກຳບໍ່ດີບາງຢ່າງ ຄືກາເມສຸມິດສາຈານໃນອະດີດ ມັນຕ້ອງພົບພໍ້ຄົນ ມັນຕ້ອງໄດ້ສົ່ງຜົນໃຫ້ເຮົາມີຄົນຊັງເນາະ. ແຕ່ຖ້າຫາກເຮົາເຂົ້າໃກ້ບັນດິດ ປະກອບປະໂຍຄະ ຢູ່ກັບບັນດິດ ຢູ່ກັບຄົນດີ ມັນກໍສົ່ງຜົນໃຫ້ເຮົານ້ອຍລົງຄືເກົ່າ ອັນໂທດຂອງກາເມຫັ້ນນະເນາະ. ແຕ່ວ່າປະໂຍຄະປັດຈຸບັນມັນກໍສຳຄັນຄືກັນ ໃນການປະກອບໃນປັດຈຸບັນນີ້. ແຕ່ໃນເມື່ອເຮົາຈຳເປັນຕ້ອງຢູ່ ເຮົາກໍຕ້ອງຍອມຮັບແຫຼະ ແລ້ວກໍຕ້ອງຮູ້ວ່າ ມັນເປັນໂທດຂອງກາເມສຸມິດສາຈານເນາະ. ແລະ ການທີ່ເຮົາພົບເຈີແບບນີ້ແລ້ວ ມັນເປັນຜົນແລ້ວ ເຮົາມາແກ້ໄຂຜົນບໍ່ໄດ້ ແມ່ນບໍ່? ແກ້ໄຂເຫດກໍບໍ່ໄດ້ ແກ້ໄຂຜົນກໍບໍ່ໄດ້. ເຮົາກໍຕ້ອງຄິດວ່າ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດແບບນີ້ອີກ ແລະ ມີແຕ່ຄວາມເມດຕາກະລຸນາຕໍ່ເຂົາຢ່າງດຽວ. ພວກເຮົາ ຄັນວ່າເຂົາເອົາປຽບເຮົາ ເຮົາກໍຕ້ອງນຶກວ່າ ເຈົ້າເອົາປຽບຂ້ອຍ ດຽວຜົນມັນສົ່ງມາ ເຈົ້າກໍຕ້ອງຖືກຄົນອື່ນເອົາປຽບຫັ້ນແຫຼະ ຮ້ອຍເທົ່າພັນທີຂອງຂ້ອຍພີ້ອີກແຫຼະ. ຂໍໃຫ້ເຈົ້າພົ້ນທຸກເດີ ຢ່າມີທຸກເລີຍ. ຕ້ອງມີກະລຸນາຕໍ່ເຂົາ ວ່າເຂົາກຳລັງເຮັດສິ່ງທີ່ຈະຕ້ອງປະສົບທຸກເອງໃນອະນາຄົດ. ເໝືອນກັບເຮົານີ້ແຫຼະ ເຮົາກໍໄດ້ພົບພໍ້ແລ້ວ ເຮົາມັນບໍ່ພໍໃຈ ມັນເປັນທຸກຫັ້ນນະ. ຊີ້ນະ ກະລຸນາເນາະ ກະລຸນາຕ້ອງເກີດຂຶ້ນ. ບາງເທື່ອເມດຕາມັນຍາກເດ້ ຄົນເອົາປຽບເຮົາຫັ້ນນະ. ຕ້ອງກະລຸນາເຫັນເຂົາເປັນທຸກ ເຖິງເຂົາຈະສະເຫວີຍສຸກຢູ່ເພາະເຮົາກໍຕາມ ແຕ່ວ່າເຂົາກຳລັງຈະທຸກໃນອະນາຄົດນະ ກໍຕ້ອງກະລຸນາເກີດຂຶ້ນ. ຍາກຢູ່ເດ້ເນາະ ຍາກຢູ່. ແຕ່ຖາມວ່າກະລຸນາເປັນບຸນຫຼືເປັນບາບ? ເປັນບຸນ. ເປັນບຸນນີ້ມັນສົ່ງຜົນເປັນສຸກຫຼືເປັນທຸກ? ນັ້ນແຫຼະ ມັນກໍຈະສົ່ງຜົນເປັນສຸກ ອາດຈະປະສົບສຸກໃນອະນາຄົດ. ຄັນບໍ່ພໍໃຈເຂົາເດ້ ເປັນບຸນຫຼືເປັນບາບ? ມັນສົ່ງຜົນເປັນຫຍັງ? ໂອ້ຍ ເດໆ ເຮົາຮູ້ແລ້ວເດ ທຸກໃຈພ້ອມ ແລ້ວຍັງສົ່ງຜົນເປັນທຸກໃນອະນາຄົດຕື່ມອີກ ແມ່ນບໍ່? ໄປບຽດບຽນກຸສົນ ບໍ່ໃຫ້ກຸສົນສົ່ງຜົນອີກ. ແຕ່ຢ່າໄປຄິດວ່າຈະເອົາ ເຮົາຈະຕ້ອງຊະນະເຂົາໃຫ້ໄດ້ຫັ້ນນະ ຍາກຢູ່ຄົນແບບນີ້ເນາະ. ບາງເທື່ອກໍບໍ່ໄດ້ເປັນແນວອື່ນ ເປັນຄົນບາງຄົນຊື່ໆ ຊີ້ນະ. ທຳມະດາຄົນພານເນາະ ສົມມຸດເນາະ ຄົນພານກໍຕ້ອງມີອັດທະຍາໄສແບບພານແມ່ນບໍ່? ມັນກໍເປັນລັກສະນະຂອງເຂົາ. ຈະໂທດແຕ່ກຳເກົ່າກໍບໍ່ໄດ້ເນາະ ເຈົ້າເລືອກຈະໄປຢູ່ກັບເຂົາເອງ ສົມມຸດ. ຄັນເຈົ້າຢູ່ກັບຄົນທີ່ມີອັດທະຍາໄສອີກແບບໜຶ່ງ ມັນກໍຈະເປັນອີກແບບໜຶ່ງເນາະ. ພໍເຂົ້າໃຈເນາະ ກະລຸນາເນາະ ກະລຸນາຕ້ອງມາ ແລ້ວກໍມີເມດຕາເລື້ອຍໆເດີ. ເມດຕາກໍມີແດ່ ກໍແຜ່ເມດຕາໃຫ້ເຂົາເຈົ້ານັ້ນແຫຼະ. ຄັນເຂົາຮັກເຮົາ ອັນໃດເຂົາກໍໃຫ້ແຫຼະເນາະ. ຄັນເຂົາຊັງເຮົາ ດີປານໃດກໍບໍ່ໃຫ້. ເຮັດຈັ່ງໃດເຂົາຊິຮັກລະບັດນີ້? ເຮົາກໍຮັກເຂົາເນາະ ເຂົາບໍ່ຮັກເຮົາກໍຢ່າເນາະ. ຄວາມສຸກມັນເກີດຂຶ້ນໃນຊັ້ນເບື້ອງຕົ້ນເນາະ ແລະຜົນຂອງມັນກໍແນ່ນອນແຫຼະ ເປັນທີ່ຮັກຂອງມະຫາຊົນ. ເຂົາບໍ່ຮັກ ດຽວຜູ້ອື່ນກໍເຂົານີ້ກໍຈະຮັກ ເຫັນບໍ່? ເຮົາຊິໄດ້ໝູ່ດີກວ່າ ນະ ຊິໄດ້ດີກວ່າ. ປະມານນັ້ນເດີ. ມີອັນອື່ນອີກບໍ່? ຈັກໂມງແລ້ວບໍ່ນີ້ເນາະ? 10 ໂມງວ່າ. ໂອ້ ຍັງມີອີກຄຳຖາມໜຶ່ງບໍ່? ໄມ່ຖາມມື້ນະ ໜາວແຮງແລ້ວ. ຮະ? ຄັນຊັ້ນກະເອົາໄວ້ມື້ໃໝ່ນຳເນາະ ເອົາໄວ້ມື້ໃໝ່ນຳ. ກະຄົງຈະພໍສົມຄວນ ອະນຸໂມທະນາບຸນນຳຍາດຕິທຳເບິດສູ່ຜູ້ສູ່ຄົນ. ແມ່ອອກມ້ວຍກໍນຳມານຳມື້ນີ້ເນາະ ມາໜາວນຳກັນ. ກະຂໍຈົບການກ່າວສົນທະນາປາໄສທຳມະລົງພຽງເທົ່ານີ້. ບຸນໃດກຸສົນໃດທີ່ຍາດໂຍມໄດ້ເຮັດແລ້ວ ອາດຕະມາພາບກໍຂໍອະນຸໂມທະນາບຸນນຳ. ອາດຕະມາພາບເອງໄດ້ເຮັດບຸນກຸສົນອັນໃດ ຕັ້ງແຕ່ອະດີດຈົນເຖິງປັດຈຸບັນ ກໍຂໍໃຫ້ທຸກຄົນທຸກທ່ານຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານັ້ນ. ຂໍໃຫ້ສັບພະສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານັ້ນ. ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ກຸສົນທັງໝົດຈົ່ງເປັນປັດໄຈໃຫ້ເຮົາທ່ານທັງຫຼາຍ ຈົ່ງໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.